ລຳດັບຕໍ່ໄປແມ່ນ ຂ້າພະເຈົ້າຂໍຮຽນເຊີນທ່ານອາຈານ ກາບແກ້ວ ທຳມະວົງ ນັກຂຽນລາງວັນນາກຄຳ ແລະ ນັກເວົ້າສ້າງແຮງບັນດານໃຈ. ມື້ນີ້ເພິ່ນຈະມາຂຶ້ນບັນຍາຍໃນຫົວຂໍ້ ຊອກຈຸດແຂງຊີວິດ ພິຊິດຄວາມສຳເລັດ Uncover Your Strength. ຂໍສຽງຕົບມືຊົມເຊີຍອາຈານ ກາບແກ້ວ ທຳມະວົງ. ຄົນເຮົາທຸກຄົນນະ ລ້ວນແຕ່ມີພອນສະຫວັນ, ລ້ວນແຕ່ເປັນຄົນເກັ່ງ. ແຕ່ວ່າຄວາມເກັ່ງຂອງຄົນເຮົານີ້ບໍ່ຄືກັນ. ອັລເບີດ ໄອນສະຕາຍ ລາວບອກວ່າ ຄົນທຸກຄົນເປັນຄົນເກັ່ງ ຖ້າຫາກປຽບທຽບການປີນຂຶ້ນຕົ້ນໄມ້ຂອງປານະ, ໂຕປາມັນກໍເຊື່ອວ່າໃນຊີວິດນີ້ມັນໂງ່ຈ້າທີ່ສຸດ, ເພາະວ່າປາມັນບໍ່ສາມາດປີນຂຶ້ນຕົ້ນໄມ້ຄືກັບນົກໄດ້ແມ່ນຕິ? ມັນແຂ່ງກັບນົກບໍ່ໄດ້. ແຕ່ວ່າໃນທາງກັບກັນ ຖ້າວ່ານົກຊິແຂ່ງກັບປາລອຍນ້ຳໄດ້ບໍ່? ບໍ່ໄດ້. ທຸກຄົນເປັນຄົນເກັ່ງ, ແຕ່ວ່າເກັ່ງບໍ່ຄືກັນ. ແລ້ວເປັນຫຍັງຈຶ່ງເປັນແບບນີ້? ເພາະວ່າເຮົາເອງນະ, ຍ້ອນເຮົາເອງບໍ່ສັງເກດ, ບໍ່ຮູ້ວ່າເຮົາເກັ່ງຫຍັງ. ຄົນເຮົາເກີດມານີ້ ພະເຈົ້າມອບຂອງຂວັນໃຫ້ແຕ່ລະຄົນ, ມີພອນສະຫວັນໃຫ້ເບິດທຸກຄົນ, ເອົາພອນສະຫວັນໃຫ້, ແຕ່ວ່າເຮົາບໍ່ຍອມເປີດເບິ່ງ. ຫຼາຍຄົນບໍ່ຍອມເປີດເບິ່ງ, ບໍ່ຍອມຄິດວ່າ ໂອ້ ຕົວເອງຈະມີຂອງດີບໍ່ເນາະ. ທີ່ຈິງແລ້ວເຮົາມີຂອງດີຢູ່ທາງໃນ, ແຕ່ວ່າເຮົາບໍ່ຍອມເປີດເບິ່ງ. ແຕ່ສິ່ງທີ່ເຮົາບໍ່ຍອມເປີດເບິ່ງ ມັນບໍ່ແມ່ນສະເພາະແຕ່ເປັນຄວາມຜິດຂອງເຮົາເດ້, ບາງຄັ້ງມັນເປັນຄວາມຜິດຂອງສັງຄົມ. ສັງຄົມອາດຈະສ້າງສະພາບແວດລ້ອມທີ່ເຮັດໃຫ້ພອນສະຫວັນຂອງເຮົານະບໍ່ສາມາດຖືກເປີດໄດ້. ຂ້າພະເຈົ້າມັກຄຳເວົ້າຂອງປິກາໂຊ ຖືວ່າເປັນນັກແຕ້ມຮູບທີ່ມີຊື່ສຽງຂອງໂລກ. ລາວບອກວ່າເດັກນ້ອຍທຸກຄົນລ້ວນແຕ່ເປັນສິລະປິນ, ແຕ່ບັນຫາຢູ່ບ່ອນວ່າເຂົາຈະຮັກສາຄວາມເປັນສິລະປິນເຂົາໄດ້ແນວໃດ ຫຼັງຈາກທີ່ເຂົາໃຫຍ່ຂຶ້ນມາ. ອັນນີ້ຄືບັນຫາ. ແລະ ບັນຫາຕົວນີ້ ຂ້າພະເຈົ້າຈະແຊເລື່ອງຈິງຂອງໂທມັສ ເອດິສັນ, ເລື່ອງຈິງຂອງລາວເດີ ວ່າຊີວິດລາວພົບກັບຫຍັງແດ່ ກ່ອນລາວຊິເປັນອັດສະລິຍະ. ໃນສະຕະວັດທີ 18 ໂທມັສ ເອດິສັນ ນີ້ແມ່ນຕອນຍັງນ້ອຍໄປຮຽນປະຖົມ. ຫຼັງຈາກຮຽນປະຖົມໄດ້ໄລຍະໜຶ່ງເນາະ, ໄລຍະໜຶ່ງແລ້ວ ຄູຂອງລາວນີ້ຂຽນຈົດໝາຍຫາແມ່ ແລະ ບອກໂທມັສ ເອດິສັນວ່າ ຈົດໝາຍນີ້ນະແມ່ນເອົາໃຫ້ແມ່ອ່ານຜູ້ດຽວ, ເຈົ້າບໍ່ຕ້ອງອ່ານ. ຫຼັງຈາກນັ້ນ ໂທມັສ ເອດິສັນ ກໍເອົາຈົດໝາຍນີ້ໃຫ້ແມ່ອ່ານ. ແລ້ວແມ່ອ່ານໜ້ອຍໜຶ່ງ, ຫຼັງຈາກນັ້ນມາໄຫ້ ແລ້ວກໍບອກລູກວ່າ ແມ່ຊິອ່ານສູ່ຟັງເດີ. ແມ່ລາວກໍອ່ານຈົດໝາຍສູ່ຟັງ. ເນື້ອໃນຂອງຈົດໝາຍແມ່ນ ລູກຂອງທ່ານເປັນອັດສະລິຍະ, ໂຮງຮຽນຫຼັງນີ້ຈຶ່ງນ້ອຍເກີນໄປສຳລັບລາວ. ບໍ່ມີຄູທີ່ເກັ່ງພໍເພື່ອສອນລາວ, ດັ່ງນັ້ນຂໍໃຫ້ທ່ານສອນລາວເອງເດີ. ຄູຂຽນຫາແມ່. ລາວກໍດີໃຈ, ເອດິສັນບອກ ໂອ້ ຂ້ອຍກໍເກັ່ງປານນີ້ພຸ້ນເນາະ, ຖືວ່າບໍ່ມີຄູຜູ້ໃດກ້າສອນຂ້ອຍ. ແມ່ລາວເລີຍກໍສອນລາວເລີຍ. ຖືວ່າລາວເອງບໍ່ໄປໂຮງຮຽນເລີຍ, ເພາະໂຮງຮຽນບໍ່ຮັບແລ້ວ, ເພາະວ່າລາວເກັ່ງເກີນໄປ. ຫຼັງຈາກນັ້ນມາ ຄູຂອງລາວມັນຄືແມ່, ແມ່ສອນລາວ. ຈົນຫຼັງຈາກ 23 ປີຜ່ານມາ, ຈົນວ່າລາວໂດ່ງດັງ ກາຍເປັນນັກປະດິດຍິ່ງໃຫຍ່ທີ່ໂລກ. ເຫັນດອກໄຟບໍ່? ລາວເປັນຜູ້ຜະລິດດອກໄຟຜູ້ທຳອິດຂອງໂລກ. ຈາກຄົນທີ່ທົດລອງພັນ ສິບພັນເທື່ອບໍ່ຫຍໍ້ທໍ້ ຈົນຜະລິດດອກໄຟຟ້າໄດ້ ເປັນອັນດັບຕົ້ນໆຂອງໂລກ. ອັດສະລິຍະ. ແຕ່ວ່າຫຼັງຈາກນັ້ນມາ ແມ່ຂອງລາວກໍໄດ້ເສຍຊີວິດໄປ. ບັງເອີນມີມື້ໜຶ່ງລາວໄປກວດເບິ່ງເຄື່ອງເກົ່າຂອງຄອບຄົວເນາະ, ແລ້ວຫຼັງຈາກແມ່ເສຍຊີວິດໄປແລ້ວ ລາວໄດ້ໄປພົບຈົດໝາຍ, ຈົດໝາຍສະບັບໜຶ່ງ. ລາວກໍເລີຍສົງໄສ ແມ່ນຈົດໝາຍຫຍັງ? ແລ້ວຈັບຈົດໝາຍຂຶ້ນມາອ່ານ. ນັ້ນ ເນື້ອໃນຈົດໝາຍຕົວນັ້ນຂຽນວ່າ ລູກຂອງທ່ານເປັນຄົນບໍ່ເຕັມ, ເປັນໂລກຈິດ. ພວກເຮົາຈຶ່ງບໍ່ອະນຸຍາດໃຫ້ລາວມາໂຮງຮຽນ. ລາວຖືກໄລ່ອອກຈາກໂຮງຮຽນແລ້ວ. ອັນນີ້ແມ່ນຈົດໝາຍຈິງທີ່ຄູຂຽນໃຫ້ລາວໄປໃຫ້ແມ່. ລາວກໍເລີຍຄິດວ່າ ໂອ້ ແມ່ອ່ານຈົດໝາຍໃຫ້ຟັງນີ້ບໍ່ແມ່ນຂອງຈິງ, ມັນຂອງປອມ, ແມ່ແຕ່ງຂຶ້ນມາເອງ. ເພາະວ່າແມ່ລາວບໍ່ຢາກໃຫ້ລູກເສຍໃຈ, ລາວເຊື່ອວ່າລູກລາວເປັນຄົນເກັ່ງ. ທີ່ຈິງຈົດໝາຍຈິງນະແມ່ນຫາວ່າລາວເປັນໂລກຈິດ, ເພາະລາວອ່ານໜັງສືບໍ່ເກັ່ງ, ລາວແມ່ນມີບັນຫາເລື່ອງການອ່ານ. ກໍເລີຍເຮັດໃຫ້ໂຮງຮຽນນີ້ວ່າ ຄົນແບບນີ້ມັນຄົນໂລກຈິດ, ຖືວ່າເຈົ້າບໍ່ສາມາດມາຮຽນອີກເລີຍ, ແມ່ເຈົ້າໄປສອນເອງຊະ. ເຊື່ອຕະຫຼອດວ່າຕົວເອງເກັ່ງ, ແລະ ຕົວເອງກໍເກັ່ງແທ້ ແຕ່ບໍ່ຄິດເລີຍວ່າອາຈານທີ່ຈິງແມ່ນໄລ່ຂ້ອຍອອກ ບໍ່ແມ່ນຍ້ອງຂ້ອຍ. ຫຼັງຈາກນັ້ນ ໂທມັສ ເອດິສັນ ຮ້ອງໄຫ້ຂຶ້ນວ່າ ຄືຕະຫຼອດ 20 ປີ ຄິດວ່າຕົວເອງເປັນຄົນເກັ່ງຫັ້ນນະ ແລ້ວໂຮງຮຽນກໍຊື່ນຊົມ ແຕ່ວ່າສຸດທ້າຍມາແລ້ວແມ່ນ ເຮົານີ້ແມ່ນຖືກຄົນໄລ່ອອກແລ້ວ. ລາວຄິດເຫັນບຸນຄຸນຂອງແມ່ທີ່ສອນລາວມາ. ຖ້າບໍ່ມີແມ່ ລາວບໍ່ມີມື້ນີ້. ລາວເປັນອັດສະລິຍະຍ້ອນຫຍັງ? ຍ້ອນແມ່ຂອງລາວເນາະ. ລາວກໍເລີຍຂຽນໃນປຶ້ມບົດບັນທຶກຂອງລາວບອກວ່າ ໂທມັສ ເອດິສັນ ເປັນເດັກນ້ອຍທີ່ບໍ່ເຕັມ ແຕ່ລາວມີແມ່ທີ່ເປັນວິລະສະຕີ ທີ່ເຮັດໃຫ້ໂທມັສ ເອດິສັນ ກາຍເປັນອັດສະລິຍະຂອງໂລກ. ແລ້ວທ່ານຄິດວ່າຊິມີໃຜຈັກຄົນໃນໂລກນີ້ທີ່ມີແມ່ດີໆແບບຄືໂທມັສ ເອດິສັນ? ຂ້າພະເຈົ້າຄິດວ່າຖ້າມີມັນກໍໂຊກດີແມ່ນບໍ່? ທີ່ມີແມ່ດີໆແບບນີ້ ໃຫ້ກຳລັງໃຈແບບນີ້. ແຕ່ວ່າຫຼາຍຄົນບໍ່ໄດ້ໂຊກດີແບບນີ້. ຖ້າວ່າຖືກໂຮງຮຽນບໍ່ຮັບແລ້ວ ກໍແມ່ນ ໂອ້ຍ ບໍ່ກ້າ ບໍ່ຊ່າງຊິວ່າເລີຍ. ອັນນີ້ເລື່ອງຈິງ ມັນເກີດຂຶ້ນວ່າ ເປັນຫຍັງໂລກເຮົາຈຶ່ງວ່າຄົນເກັ່ງໆ ແລະ ເຂົາມີຄວາມເກັ່ງ ແຕ່ວ່າສຸດທ້າຍມາແລ້ວສັງຄົມຄືບີບເຂົາ ຄືເຮັດໃຫ້ເຂົາແບບນີ້ ບໍ່ເປີດໂອກາດ. ຂ້າພະເຈົ້າມັກຄຳເວົ້າຂອງຟູເລີ ເປັນນັກສະຖາປະນິກທີ່ຍິ່ງໃຫຍ່ ລາວບອກວ່າ ເດັກນ້ອຍ 9,999 ຄົນໃດນະ ເດັກນ້ອຍທຸກຄົນເກີດມາເປັນອັດສະລິຍະໝົດ ລາວບອກວ່າ ແຕ່ວ່າເດັກນ້ອຍ 9,999 ຄົນໃດນະ ໃນ 10,000 ຄົນນະ ຈະຖືກຜູ້ໃຫຍ່ຕີກອບອັດສະລິຍະໄວ້ໂດຍທີ່ບໍ່ໄດ້ຕັ້ງໃຈ ຖືກຜູ້ໃຫຍ່ທີ່ຕີກອບໄວ້ແບບວ່າດ້ວຍຄວາມຫວັງດີ. ອັນນີ້ເປັນເລື່ອງຈິງທີ່ເຮັດໃຫ້ຫຼາຍຄົນບໍ່ສາມາດເປັນອັດສະລິຍະ. ແຕ່ວ່າຊິໂທດສັງຄົມ ຫຼືໂທດຜູ້ໃຫຍ່ ໂທດພໍ່ແມ່ກໍບໍ່ໄດ້ເນາະ. ຂ້າພະເຈົ້າຊິເວົ້າອຸປະສັກຕໍ່ໄປນີ້ວ່າ ເປັນຫຍັງຄົນເຮົາຈຶ່ງບໍ່ສາມາດເປັນຄົນເກັ່ງໄດ້ ເປັນຄົນອັດສະລິຍະໄດ້. ບັນຫາອຸປະສັກອັນດັບໜຶ່ງແມ່ນມາຈາກພໍ່ແມ່ກ່ອນ. ຈະຕ່າງກັບພໍ່ແມ່ຂອງໂທມັສ ເອດິສັນ. ພໍ່ແມ່ຢູ່ບ້ານເຮົາມັກບັງຄັບໃຫ້ລູກຮຽນ ຮຽນເຮັດວຽກໃນສິ່ງຕົວເອງມັກ ຕົວເອງຕ້ອງການ ບໍ່ໄດ້ຖາມລູກເດ້. ຖາມມີບໍ່ມີ ຂ້າພະເຈົ້າສຳພາດມາແລ້ວ. ແລະ ອຸປະສັກຕົວທີສອງມາແລ້ວແມ່ນແລ່ນຕາມສັງຄົມ. ເຮັດວຽກຫຍັງທີ່ມັນໄດ້ເງິນໄວ ໄດ້ເງິນຫຼາຍ ໄດ້ຊັ້ນໄດ້ຕຳແໜ່ງໄວ ແລ້ວມັນໃຫ້ລູກເຮັດໂລດ ຮຽນໂລດ. ບໍ່ໄດ້ຖາມວ່າລູກມັກບໍ່ ບໍ່ໄດ້ຖາມ. ມີພໍ່ແມ່ແບບນີ້ອີກ. ແລ້ວສິ່ງທີ່ໜັກທີ່ສຸດລະແມ່ນ ອັນຕະລາຍທີ່ສຸດລະແມ່ນ ຂ້າພະເຈົ້າເຄີຍຖາມນັກຮຽນຜູ້ໜຶ່ງ ລາວບອກວ່າ ພໍ່ແມ່ມີຄວາມຝັນຢາກຮຽນດ້ານນີ້ ແລະ ຢາກເຮັດວຽກຢູ່ບ່ອນນີ້ ແຕ່ລາວບໍ່ສາມາດຮຽນໄດ້ ແລະ ບໍ່ສາມາດເຮັດວຽກໄດ້ ຈຶ່ງໃຫ້ລູກນີ້ເຮັດຕາມຄວາມຝັນແທນພໍ່ແມ່. ໝາຍຄວາມວ່າ ຖືວ່າພໍ່ແມ່ບໍ່ສາມາດເຮັດໃຫ້ຝັນເປັນຈິງ ໃຫ້ລູກເຮັດແທນຊະ ໂດຍທີ່ບໍ່ໄດ້ຖາມວ່າລູກມັກຫຼືບໍ່ມັກ ບໍ່ສົນໃຈ ແຕ່ວ່າເຈົ້າເຮັດ. ເລື່ອງນີ້ບໍ່ແມ່ນເກີດແຕ່ຢູ່ລາວເດ້ ເມື່ອ 100 ປີກ່ອນຢູ່ຕ່າງປະເທດຄືກັນ ສອງອ້າຍນ້ອງຕະກຸນໄຣ ທີ່ເປັນຄົນຜະລິດເຮືອບິນຜູ້ທຳອິດຂອງໂລກ ລາວເອງກໍຖືກພໍ່ແມ່ ລາວຄິດວ່າຄົນເຮົານີ້ສາມາດບິນໄດ້ຄືນົກ ແຕ່ພໍ່ຂອງລາວບອກວ່າ ລູກເອີຍ ຄົນນັ້ນບິນບໍ່ໄດ້ຄືນົກ ຄົນທີ່ບິນໄດ້ບໍ່ມີ ຜູ້ທີ່ບິນໄດ້ມີແຕ່ນາງຟ້າ. ພໍ່ບອກ ມີແຕ່ນາງຟ້າບິນໄດ້ລູກເອີຍ ຄົນບິນບໍ່ໄດ້. ແຕ່ວ່າໂຊກດີທີ່ວ່າສອງອ້າຍນ້ອງໂຕນີ້ບໍ່ໄດ້ຟັງຄວາມພໍ່ເນາະ ຄືວ່າລາວກໍຄິດຄົ້ນ ສຸດທ້າຍມາກໍສາມາດຜະລິດເຮືອບິນເປັນຜູ້ທຳອິດຂອງໂລກ. ອັນນີ້ໂຊກດີໄດ໋ ຖ້າວ່າໄປຟັງຄວາມພໍ່ນີ້ ທ່ານບໍ່ໄດ້ຂີ່ເຮືອແຫຼະ ບໍ່ໄດ້ຂີ່ເຮືອບິນແຫຼະ ໄປຕ່າງປະເທດຄືຊິແມ່ນຂີ່ລົດ ຫຼືຂີ່ເຮືອທຳມະດາ ບໍ່ເຮືອບິນ. ນັ້ນບໍ່ແມ່ນແຕ່ຢູ່ບ້ານເຮົາ ຢູ່ຕ່າງປະເທດຄືກັນ ບໍ່ແມ່ນມີແຕ່ເລື່ອງຂອງອັນນະ ສອງອ້າຍນ້ອງຕະກຸນໄຣ ເລື່ອງຊີວິດຈິງຂອງ J.K. Rowling ກໍຄືກັນ. ຖ້າຄົນໃດມັກອ່ານປຶ້ມນະວະນິຍາຍຈະຮູ້ J.K. Rowling ແຕ່ຖ້າຄົນໃດບໍ່ມັກອ່ານ ຈະມັກເບິ່ງຮູບເງົາ ກໍຈະຮູ້ J.K. Rowling ຄືກັນ. ລາວສະແດງຮູບເງົາເລື່ອງສັດມະຫັດສະຈັນນະ ບາງຢ່າງນີ້ ຫຼາຍຄົນຈະໄປເບິ່ງ. ຊີວິດຂອງ J.K. Rowling ຄືກັນ. ຕອນຮຽນຢູ່ມະຫາໄລ ລາວຮຽນພາສາຝຣັ່ງ. ພໍ່ແມ່ຂອງລາວບອກວ່າ ໂອ້ ດີລູກ ເພາະວ່າລາວເປັນຄົນອັງກິດ ຮຽນພາສາຝຣັ່ງຖືວ່າໄດ້ສອງພາສາ. ລາວບອກວ່າ ດີແຫຼະລູກເອີຍ ເພາະວ່າລູກຈະໄດ້ກາຍເປັນເລຂາທີ່ປະສົບຜົນສຳເລັດ. ໝາຍຄວາມວ່າໄດ້ສອງພາສາ ໄດ້ປຽບຄົນອື່ນ ລູກຈະເປັນເລຂາທີ່ດີ. ອັນນີ້ແມ່ນພໍ່ແມ່ຂອງ J.K. Rowling ປາດຖະໜາໃຫ້ລູກກາຍເປັນເລຂາ. ແຕ່ວ່າ J.K. Rowling ລາວສາລະພາບວ່າ ໂຊກບໍ່ດີປານໃດທີ່ລາວບໍ່ເກັ່ງເລື່ອງຈັດເອກະສານ ເລື່ອງຈັດການຕ່າງໆ ລາວບໍ່ເກັ່ງປານໃດ ລາວບອກວ່າໂຊກບໍ່ດີປານໃດ. ແຕ່ວ່າຫຼັງຈາກຮຽນຈົບມາ ລາວກໍເຮັດວຽກເປັນເລຂາແທ້ ຢູ່ອົງການນ້ອຍໆແຫ່ງໜຶ່ງ. ດ້ານກົດໝາຍ. ແຕ່ວ່າເຮັດໄປລາວບໍ່ມັກ ລາວໃຊ້ເວລາວ່າງນັ້ນແມ່ນ ຫຼັງຈາກເບຣກແລ້ວ ລາວກໍຂຽນນະວະນິຍາຍເສີຍ. ແລະ ຫຼັງຈາກນັ້ນມາ ລາວກໍກາຍເປັນຄົນທີ່ຂຽນນະວະນິຍາຍ ບໍ່ສົນໃຈຫຍັງເບິດ. ຖ້າວ່າ ເຈເຄ ໂຣລິງ ຫາກຕັດສິນໃຈຟັງຄວາມພໍ່ແມ່ ກໍຄືເປັນເລຂາ ເພາະວ່າໄດ້ສອງພາສາແລ້ວ ປານນີ້ ເຈເຄ ໂຣລິງ ກໍບໍ່ໄດ້ກາຍເປັນມະຫາເສດຖີ ແລ້ວກໍບໍ່ໄດ້ກາຍເປັນນັກຂຽນຄົນດັງ ແຮຣີ ພອດເຕີ ກໍບໍ່ໄດ້ເກີດຂຶ້ນ. ເວົ້າແບບນີ້ບໍ່ແມ່ນວ່າໂທດພໍ່ແມ່ຢ່າງດຽວເດ້. ຕໍ່ມາແມ່ນອຸປະສັກອັນທີສອງມາແມ່ນຈາກສັງຄົມ. ອຸປະສັກຈາກສັງຄົມກໍມີສ່ວນເຮັດໃຫ້ຄົນເຮົາບໍ່ສາມາດກາຍເປັນອັດສະລິຍະ. ມີຫຍັງແດ່ຈາກສັງຄົມ? ໜຶ່ງ ຄົນເຮົາແລ່ນຕາມກະແສຂອງສັງຄົມແມ່ນບໍ່? ຫຼາຍຄົນນີ້ ກະແສສັງຄົມເຮັດຫຍັງ ຮຽນຫຍັງ ແລ້ວແມ່ນແລ່ນ. ຍ້ອນຫຍັງ? ຍ້ອນຢາກໃຫ້ສັງຄົມຍອມຮັບ. ຕອນຂ້າພະເຈົ້າຮຽນພາສາອັງກິດຢູ່ດົງໂດກ ສະໄໝ 10 ປີກ່ອນ ແລ້ວແມ່ນຄົນເຫີຮຽນເສດຖະສາດ. ຂ້າພະເຈົ້າກໍເຫີຄືເຂົາເດ້ ໄປຢືນຢູ່ຕໍ່ໜ້າຕຶກເສດຖະສາດ ຕອນນັ້ນຂີ່ລົດຖີບໄປ ເພາະຮຽນພາສາອັງກິດພາກພິເສດ ຢືນເບິ່ງ ມື້ໃດເດ້ຊິໄດ້ເຂົ້າ. ຂໍໂທດເດີ ຄົນຮຽນເສດຖະສາດມີແຕ່ຄົນງາມໆ. ໂອ້ຍ ຄິດມາແລ້ວ ເສຍດາຍເດ້. ຮຽນເສດຖະສາດດັງຫຼາຍ ຄົນນິຍົມຮຽນ ຮຽນ ຮຽນຫຼາຍ. ຫຼັງຈາກເບິດຍຸກເສດຖະສາດມາແລ້ວ ຄົນເຫີຮຽນຫຍັງ? ຮຽນສິ່ງແວດລ້ອມ ສິ່ງແວດລ້ອມ ສິ່ງແວດລ້ອມ ສິ່ງແວດລ້ອມ. ຫຼັງຈາກເບິດຍຸກສິ່ງແວດລ້ອມແລ້ວ ຮຽນຫຍັງປັດຈຸບັນນີ້? ການທະນາຄານ ທະນາຄານ ທະນາຄານ ທະນາຄານ. 10,000 ກວ່າຄົນຈົບທະນາຄານມາ ຊິໄປເຮັດວຽກຢູ່ໃສ? ທະນາຄານບໍ່ຮອດ 100. ແລ້ວສິ່ງໃໝ່ໆນີ້ແມ່ນເຫີຫຍັງ? ກຳລັງຮິດໆກັນຢູ່ແມ່ນກົດໝາຍ ຮຽນກົດໝາຍ. ນັກກົດໝາຍເພິ່ນວ່າຊອກວຽກງ່າຍ. ຂ້າພະເຈົ້າຮູ້ວ່າຊອກວຽກງ່າຍຫຼືບໍ່ ບໍ່ຮູ້. ໄມເຮົາຢາກໄກເນາະ ຢູ່ໄດ້ໃກ້ໆ. ອັນນີ້ບໍ່ແມ່ນຂ້າພະເຈົ້າຕັ້ງເວົ້າເດ້. ອົງການ GIZ ເຮັດສຳຫຼວດນັກຮຽນອາຍຸແຕ່ 10 ຫາ 24 ປີ ຈຳນວນ 1,200 ຄົນໃນປີ 2015. ເຂົາສຳຫຼວດອອກມາວ່າ ຜົນສຳຫຼວດໜ້າຕົກໃຈວ່າ ຄົນໜຸ່ມແມ່ນຢາກເຮັດວຽກນຳລັດ ແມ່ນ 55 ເປີເຊັນ ຂອງຈຳນວນ 1,200 ຄົນທົ່ວແຂວງທົ່ວປະເທດ ແລະ ລະບຸອີກວ່າຢາກເຮັດວຽກພະນັກງານຫ້ອງການແມ່ນມີ 38 ເປີເຊັນ. ຢາກເຮັດວຽກຢູ່ຫ້ອງການ ແລ້ວມັນຄືມັນຫຼາຍແທ້ ເປັນເກືອບພັນຄົນ. ຂ້າພະເຈົ້າເວົ້າມານີ້ບໍ່ໝາຍຄວາມວ່າເຮັດວຽກຢູ່ລັດ ຫຼື ເອກະຊົນຕົວໃດດີກວ່າກັນ, ດີຄົນລະແບບ, ລັດກໍດີ ເອກະຊົນກໍດີ. ແຕ່ຄວາມໝາຍຄືເຮົາມັກເຮັດໃນສິ່ງທີ່ຄົນອື່ນນິຍົມເຮັດ, ເຫີຕາມກະແສສັງຄົມ. ແຕ່ວ່າຕ້ອງເຂົ້າໃຈເດ້ວ່າສິ່ງໃດທີ່ເຮົາເຮັດຫຼາຍຕາມກະແສນະ ຍາກທີ່ສຸດຈະປະສົບຜົນສຳເລັດ. ຍ້ອນຫຍັງ? ໃນໂລກນີ້ເປັນໄປບໍ່ໄດ້ດອກວ່າຄົນສ່ວນໃຫຍ່ຈະປະສົບຜົນສຳເລັດ, ເປັນໄປບໍ່ໄດ້. ຖ້າເຈົ້າໄປຕາມກະແສ ເຈົ້າເປັນພຽງຄົນທຳມະດາ. ອັນນີ້ເລື່ອງຈິງ, ຂ້າພະເຈົ້າຂໍໂທດ. ຫວ່າງໄລຍະຫຼັງມານີ້ ຂໍໂທດທີ່ພາດພິງ. ຂ້າພະເຈົ້າເຮັດວຽກຢູ່ບໍລິສັດນ້ອຍໆ, ພະນັກງານປະມານຢູ່ 20 ກວ່າຄົນ. ຮັບພະນັກງານຍາມໃດນີ້ແມ່ນປະມານປະກາດເດືອນໜຶ່ງ ຄົນມາສຳພາດມັນ 10 ຄົນ. ແລ້ວສຳພາດຜ່ານແລ້ວບອກວ່າມື້ອື່ນມາເຮັດວຽກເດີ, ບໍ່ມາຈ້ອຍ. ເຂົາມາຫ້ອງການ ແລ້ວເຫັນຫ້ອງການຂ້າພະເຈົ້ານ້ອຍໆຫັ້ນນະ, ໂອ້ຍ ເຂົາວ່າບໍ່ມາເລີຍ. ດຽວນີ້ຂ້າພະເຈົ້າປ່ຽນແຜນໃໝ່ລະ, ສ່ວນຫຼາຍແມ່ນເອົາສອດເອົາ, ບໍ່ໄດ້ຮັບສະໝັກໂດຍກົງ. ໃຫ້ພະນັກງານແນະນຳພີ່ນ້ອງເຂົາມາ, ເຂົາຈຶ່ງເຮັດໄດ້. ຄົນທົ່ວໄປເຂົາແນມເບິ່ງຫ້ອງການນ້ອຍໆ ມັນນີ້ ໂອ້ຍ ບໍ່ມາເລີຍ. ບາດເວລາສະພາແຫ່ງຊາດປະກາດຮັບສະໝັກ 2,000 ຄົນນະໄປສະໝັກ, 2,000 ຄົນ. ສ່ຳບຸນທາດຫຼວງ 2,000 ຄົນ, ຂ້າພະເຈົ້າເຫັນໃນເຟສບຸກເຈົ້າ ປ້າ 2,000 ຄົນໄປສະໝັກ. ເອົາຫຍັງເອົາແທ້ເອົາວ່າແທ້. ຄົນເຮົາແລ່ນຕາມສັງຄົມ, ນັ້ນຄືອຸປະສັກ. ເຮົາບໍ່ໄດ້ຖາມຕົວເອງວ່າເກັ່ງຫຍັງ, ມັກຫຍັງ, ເຮັດແລ້ວມີຄວາມສຸກ, ເຮັດຫຍັງເຮັດໄດ້ດີ, ເຮົາມີຈຸດແຂງຫຍັງ, ເຮົາບໍ່ຖາມ, ເຮົາເບິ່ງສັງຄົມເຮັດຫຍັງເຮັດນຳ, ເລີຍເຮັດໃຫ້ຄົນເຮົາບໍ່ປະສົບຜົນສຳເລັດ. ທີ່ຈິງແລ້ວນະ ເຮົາບໍ່ຈຳເປັນຕ້ອງເຮັດວຽກຢູ່ຫ້ອງການກໍໄດ້. ປະເທດຟິນແລນທີ່ມີລະບົບການສຶກສາທີ່ດີທີ່ສຸດໃນໂລກ, ບໍ່ແມ່ນອາເມລິກາ, ຟິນແລນຂຶ້ນມາໃໝ່. ນັກຮຽນ ມ.ປາຍ ມັນຈົບມາແລ້ວໄປຮຽນສາຍວິຊາຊີບກັບສາຍມະຫາໄລນະ 50 ເປີເຊັນຄົນລະເຄິ່ງ. ເຢຍລະມັນຄົນຮຽນວິຊາຊີບຫຼາຍ, ແຕ່ບ້ານເຮົາໃຜກໍຢາກເຮັດວຽກແຕ່ຢູ່ຫ້ອງການ ຫຼື ຮຽນແຕ່ບໍລິຫານ, ແລ້ວບໍ່ເຄີຍຖາມຕົວເອງມັກບໍ່ວຽກບໍລິຫານ, ເພາະວ່າທຸກຄົນມັກບໍ່ຄືກັນ. ຖ້າເຮົາບໍ່ມັກ ເຮັດຈັ່ງໃດເຮົາຈຶ່ງກ້າວໜ້າ? ນີ້ຄືບັນຫາວ່າເປັນຫຍັງຄົນສ່ວນໃຫຍ່ຈຶ່ງບໍ່ປະສົບຜົນສຳເລັດ, ເພາະວ່າເຫີຕາມສັງຄົມ. ອຸປະສັກຕໍ່ມາແມ່ນຫຍັງ? ອຸປະສັກຈາກຕົວເຮົາເອງ. ອັນນີ້ບໍ່ໄດ້ໂທດພໍ່ແມ່ເດີ, ເມື່ອກີ້ໄດ້ເວົ້າພໍ່ແມ່ແລ້ວ, ຕໍ່ມາສັງຄົມແລ້ວ, ບັດນີ້ຕົວເຮົາເອງໃດ໋, ຄືຕົວເຮົາເອງນີ້ແຫຼະ ເປັນນຳເຮົາເອງ. ບັດນີ້ຍ້ອນຫຍັງ? ຍ້ອນວ່າເອົາຊີວິດຕົວເອງໄປຜູກຕິດກັບເງິນ ແລະ ຊື່ສຽງຫຼາຍເກີນໄປ. ເຮັດວຽກຫຍັງທີ່ບໍ່ໄດ້ເງິນຫຼາຍ ແມ່ນເອົາໂລດ. ອັນນີ້ແມ່ນອັນຕະລາຍ. ຕົວຢ່າງຄືອາຊີບຂ້າພະເຈົ້ານັກຂຽນ, ຫຼາຍຄົນບໍ່ຢາກຂຽນ ເປັນນັກຂຽນຍ້ອນຫຍັງ? ເຂົາວ່ານັກຂຽນອາຊີບໃຊ້ແຮງ. ຂ້າພະເຈົ້າເພິ່ນວ່ານ້ຳໜັກຂຶ້ນໄລຍະນີ້ ຂ້າຂຽນຫຼາຍ ຂຽນປຶ້ມ. ຂ້າພະເຈົ້າກຳລັງຂຽນເຫຼັ້ມທີ 9 ນີ້ ຂ້າພະເຈົ້າມີຫ້າເຫຼັ້ມມາແຈກມື້ນີ້. ນັກຂຽນໃຊ້ແຮງເຂົາວ່າ. ແນ່ນອນວ່າຕອນໄລຍະທຳອິດເຮົາເຮັດໃນສິ່ງທີ່ເຮົາມັກນະ ບໍ່ສາມາດເຮັດໃຫ້ເຮົາລວຍໄດ້. ຫຼາຍຢ່າງຕ້ອງໃຊ້ເວລາ, ຕ້ອງໃຊ້ເວລາຫຼາຍ. ບາງອາຊີບໃຊ້ເວລາຫຼາຍເພື່ອຊິກ້າວໜ້າ. ແຕ່ວ່າຄົນເຮົາມັກໄລຍະສັ້ນໆ ກໍເລີຍເຮັດໃຫ້ຕົວເອງບໍ່ປະສົບຜົນສຳເລັດ. ມີທິດສະດີຂອງມາສໂລ ຂ້າພະເຈົ້າເລົ່າໜ້ອຍໜຶ່ງ. ຄົນເຮົາມີຄວາມຕ້ອງການຢູ່ຫ້າລະດັບ. ທຳອິດຄົນເຮົາຕ້ອງການປັດໄຈສີ່ ແມ່ນບໍ່? ທຸກຄົນກໍມຸ່ງຫວັງວ່າຢາກໄດ້ເຮືອນ, ຢາກມີລົດຂີ່, ມີເຂົ້າກິນ, ມີເງິນໃຊ້. ຫຼັງຈາກໄດ້ຂັ້ນທີໜຶ່ງແລ້ວ ຄົນເຮົາກໍມີຄວາມຕ້ອງການຂັ້ນທີສອງໃດ໋. ຂັ້ນທີສອງແມ່ນຕ້ອງການຄວາມໝັ້ນຄົງ, ຄວາມປອດໄພ. ຂີ່ລົດກໍແມ່ນຂີ່ລົດທີ່ມັນດີໆ. ແຕ່ກີ້ຂີ່ລົດຈີນ ອັນນີ້ກໍຕ້ອງແມ່ນລົດເກົາຫຼີ ຫຼື ລົດຍີ່ປຸ່ນ. ຢູ່ເຮືອນຫຼັງໃຫຍ່ໆ. ແຕ່ວ່າໄດ້ເບິດແລ້ວ, ເຮັດວຽກກໍໝັ້ນຄົງແລ້ວ, ແລ້ວມີຕຳແໜ່ງແລ້ວ, ຄົນເຮົາຕ້ອງການຫຍັງ? ຕ້ອງການເຂົ້າສັງຄົມ. ອັນນີ້ແມ່ນກຳລັງຢູ່ໃນຊ່ວງທີ່ແບບວ່າ ຄົນເຮັດຫຍັງເຮັດນຳເຂົ້າສັງຄົມ ເພາະວ່າຢາກໃຫ້ສັງຄົມຍອມຮັບ. ຂ້າພະເຈົ້າເອງຄົນບໍ່ມັກອອກສັງຄົມ, ແຕ່ວ່າຂ້າພະເຈົ້າເອງກໍບໍ່ເຫັນວ່າຊີວິດຂ້າພະເຈົ້າຊິມີບັນຫາ. ບາງຄົນບອກວ່າ ອາຈານ ບໍ່ເຂົ້າສັງຄົມບໍ່ໄດ້ໃດ໋, ເຂົາວ່າບໍ່ສາມັກຄີ. ແຕ່ກີ້ມັນຕີໝາກບູນແມ່ນບໍ່? ດຽວນີ້ຄືຊິເຊົາແລ້ວ ສົ່ງຂາດຫຼາຍໃນຕີໝາກບູນ. ມີຄຳສັບໃໝ່ ຂອບໃຈນ້ອງ ນ້ອງສາວຄົນໜຶ່ງມອບໃຫ້. ຄຳສັບຕົວນີ້ບອກວ່າ ພັນທະທາງສັງຄົມ. ຂ້າພະເຈົ້ານຶກຂຶ້ນວ່າ ຊີວິດຄົນເຮົານີ້ຕ້ອງມີພັນທະ ເພື່ອຈະອອກໄປດື່ມນຳໝູ່ນຳຄູ່ບໍ? ອັນນີ້ຄົນເຮົານິຍົມແບບນີ້. ແລ້ວຂັ້ນທີສີ່ມາແລ້ວແມ່ນຄົນເຮົາຕ້ອງການໃຫ້ຄົນອື່ນຍອມຮັບ ເຄົາລົບນັບຖື. ເຫັນບໍ່ ຈັດງານໃຫຍ່ໆ ລົດງາມໆ ກິນອາຫານຫຼູໆຫຼາໆ ແມ່ນລ້ວນແຕ່ຢາກໃຫ້ຄົນອື່ນຍອມຮັບ. ແລະ ຂັ້ນທີຫ້າແມ່ນເຮັດໃນສິ່ງທີ່ຕົວເອງປາດຖະໜາ ຄວາມຝັນ. ແຕ່ວ່າມາສໂລລາວບອກວ່າກ່ອນຕາຍນະ ລາວກ່ອນຕາຍລາວບອກວ່າທິດສະດີຕົວນີ້ແມ່ນຜິດ ຖືກກັບຄົນ 95% ສ່ວນໃຫຍ່, ແຕ່ຄົນ 5% ທີ່ປະສົບສຳເລັດແມ່ນບໍ່ຖືກ. ຍ້ອນຫຍັງ? ທິດສະດີຕ້ອງປີ້ນຫົວກັບ, ໝາຍຄວາມວ່າເຮົາຕ້ອງເຮັດຂັ້ນສູງສຸດ ຄືວ່າຕົວເອງມີຄວາມຝັນຫຍັງ, ຢາກເຮັດຫຍັງ, ເກັ່ງຫຍັງ ແລ້ວແມ່ນເຮັດຕົວນັ້ນໂລດ. ຫຼັງຈາກນັ້ນແລ້ວ ແລ້ວແມ່ນສີ່ຂັ້ນມັນຈະຕາມມາເອງ. ລາວບອກວ່າເປັນຫຍັງຈຶ່ງເປັນແບບນີ້? ຍ້ອນວ່າຖ້າເຮົາຕາມຂັ້ນໜຶ່ງ ຂັ້ນສອງ ຂັ້ນສາມ ຂັ້ນສີ່ນະ ສ່ວນຫຼາຍຄົນເຮົານະຮອດຂັ້ນທີສາມຕາຍແລ້ວ ເຖົ້າແລ້ວ ກຳລັງເຂົ້າສັງຄົມກະອາຍຸ 70-80 ປີແລ້ວ ໄປແລ້ວ ຈາກໂລກນີ້ໄປແລ້ວ ບໍ່ຮອດຂັ້ນທີຫ້າຊ້ຳ. ຫຼາຍຄົນສູງສຸດຈະແມ່ນຂັ້ນທີສີ່ ຄົນກຳລັງນິຍົມ ໄປແລ້ວ. ບໍ່ທັນໄດ້ຊື່ນຊົມຊ້ຳ ບໍ່ທັນໄດ້ເຮັດໃນສິ່ງທີ່ຢາກເຮັດຊ້ຳ. ດັ່ງນັ້ນແລ້ວຕ້ອງເລີ່ມຂັ້ນທີຫ້າກ່ອນໂລດວ່າ ມື້ນີ້ຄືຈຸດປະສົງຂ້າພະເຈົ້າເວົ້າຂັ້ນທີຫ້າເນາະ. ສິ່ງທີ່ເປັນອຸປະສັກຈາກຕົນເອງແມ່ນຫຍັງ? ເຮັດໃຫ້ຄົນເຮົາບໍ່ສາມາດນຳໃຊ້ຈຸດແຂງໄດ້ ຢ້ານຈຸດອ່ອນ. ເພາະວ່າໃນກອງປະຊຸມນະ ປະຊຸມກັນຍາມໃດກໍຕຳໜິກັນແຕ່ຈຸດອ່ອນ. ອັນຈຸດແຂງເພິ່ນວ່າຢ່າແຫຼະ ມັນແຂງແລ້ວ ບໍ່ຕ້ອງສົນ ຜູ້ນັ້ນມີດີ ມີດີ ມີດີ. ອັນຈຸດອ່ອນແລ້ວກໍມາໃສ່ກັນໃນຈຸດອ່ອນອັນນັ້ນ ຈຸດອ່ອນອັນນັ້ນ ເຮັດໃຫ້ຄົນເຮົາຢ້ານໝູ່ເວົ້າຈຸດອ່ອນ. ກໍເລີຍຄົນເຮົາບໍ່ສົນໃຈຈຸດແຂງ ສົນໃຈຈຸດອ່ອນ ຢ້ານໝູ່ເວົ້າ ກໍເລີຍບໍ່ພັດທະນາຈຸດແຂງ. ອັນນີ້ອຸປະສັກຈາກຕົວເຮົາເອງ. ແລ້ວບາງຄົນອາຈານຖາມວ່າ ຊິພັດທະນາແກ້ໄຂຈຸດອ່ອນແນວໃດ? ຖ້າຈຸດອ່ອນເຮົາຫາກມັນໄປເຮັດໃຫ້ຈຸດແຂງເຮົາມີບັນຫາ, ສ້າງຄວາມລຳບາກໃຫ້ຈຸດແຂງ, ຈຸດອ່ອນເຮົາບໍ່ຕ້ອງພັດທະນາເປັນຈຸດແຂງ, ແຕ່ວ່າເຮົາສາມາດບໍລິຫານຈັດການໃຫ້ສາມາດຄວບຄຸມໄດ້. ແຕ່ຢ່າເສຍເວລາໄປພັດທະນາຈຸດອ່ອນໃຫ້ກາຍເປັນຈຸດແຂງ, ເພາະມັນເປັນໄປບໍ່ໄດ້. ທ່ານຈະເຮັດໃຫ້ປານີ້ມັນບິນໄດ້ຄືນົກ ມັນເປັນໄປບໍ່ໄດ້. ເພາະຄົນເຮົາເກັ່ງບໍ່ຄືກັນ, ເກີດມາຄວາມເກັ່ງບໍ່ຄືກັນ. ນັ້ນກໍມີແຕ່ຄວບຄຸມໃຫ້ມັນຢູ່ໄດ້. ຂ້າພະເຈົ້າມັກຄຳເວົ້າຂອງມາຣິລິນ ທີ່ລາວເປັນຄົນທີ່ມີ IQ ສູງທີ່ສຸດໃນໂລກ. ລາວບອກວ່າ ຄວາມສຳເລັດສາມາດພິຊິດໄດ້ໂດຍການພັດທະນາຈຸດແຂງ, ເຊິ່ງບໍ່ແມ່ນການກຳຈັດຈຸດອ່ອນ. ຄົນທີ່ມີ IQ ສູງສຸດໃນໂລກ ພັດທະນາຈຸດແຂງ, ບໍ່ແມ່ນກຳຈັດຈຸດອ່ອນ. ຈຸດອ່ອນແມ່ນເຮົາເຮັດໃຫ້ມັນພໍຢູ່ໄດ້. ນັ້ນໃຫ້ຄິດຈຸດແຂງ, ອັນນີ້ສິ່ງສຳຄັນຫຼາຍເນາະ. ແລະ ສິ່ງທີ່ເປັນອຸປະສັກສຳລັບຄົນເຮົາທີ່ບໍ່ຢາກພັດທະນາຈຸດແຂງແມ່ນຢ້ານຫຍັງ? ຢ້ານຄວາມລົ້ມເຫຼວ. ຄົນລາວເຮົາຢ້ານຄວາມລົ້ມເຫຼວ. ແຕ່ວ່າທີ່ເຮັດໃຫ້ຄົນເຮົາບໍ່ກ້າສ່ຽງ, ໂດຍສະເພາະແມ່ນເຮົາ ສັງຄົມຮູ້ວ່າເຮົາເກັ່ງຫຍັງ ແລ້ວເຮົາລົ້ມເຫຼວຈາກສິ່ງທີ່ເຮົາເກັ່ງຫັ້ນນະ ສິ່ງເຮົາມີຈຸດແຂງນະ ເຂົາແຮ່ງຢ້ານ. ສົມມຸດເປັນນັກກິລາ ແລ່ນມາ ແລ່ນ ເກັ່ງແລ່ນ ແຕ່ສຸດທ້າຍມາບໍ່ໄດ້ຫຼຽນ ມັນເສຍໃຈສຸດ ເພາະວ່າຕົວເອງເກັ່ງແລ້ວບໍ່ປະສົບສຳເລັດ. ຄົນເຮົາແຮ່ງຢ້ານ ຄົນເຮົາຢ້ານຄວາມລົ້ມເຫຼວ ເລີຍບໍ່ມັກສ່ຽງ. ແຕ່ວ່າຂ້າພະເຈົ້າບໍ່ເຊື່ອວ່າຄົນລາວບໍ່ມັກສ່ຽງ. ຢູ່ຕາມຖະໜົນຫົນທາງມີແຕ່ຄົນຂາຍຫວຍ ແມ່ນບໍ່? ມັກຊື້ຫວຍ. ຢູ່ຕ່າງປະເທດນີ້ມັນຫວຍອອກສອງເທື່ອຕໍ່ເດືອນ ແມ່ນບໍ່? ຢູ່ລາວນີ້ມັນສອງເທື່ອຕໍ່ອາທິດ ແຕ່ກີ້ສາມເທື່ອ. ຂ້າພະເຈົ້າຄິດວ່າເຈົ້າຂອງຫວຍຈະອອກທຸກມື້ ໃຫ້ນອນຝັນທຸກມື້. ຄົນລາວມັກສ່ຽງ ແຕ່ການສ່ຽງຂອງເຂົາແມ່ນສ່ຽງໃນສິ່ງທີ່ບໍ່ເຮັດໃຫ້ຄົນອື່ນດູຖູກ. ຖ້າສ່ຽງບໍ່ປະສົບຜົນສຳເລັດແລ້ວ ແລ້ວມັນບໍ່ມີໃຜມາດູຖູກ ຄືບໍ່ຖືກເລກ ກໍບອກວ່າເຈົ້າຝັນຄິ້ວ ແລ້ວກໍຈົບ. ແຕ່ວ່າຖ້າສ່ຽງເຮັດຫຍັງມາແລ້ວລົ້ມເຫຼວ ແລ້ວໝູ່ຄູ່ ບາງຄົນກໍຖ້າຊ້ຳຢູ່ແມ່ນບໍ່? ກໍເລີຍຢ້ານ ຢ້ານຄົນດູຖູກເຍາະເຍີ້ຍ. ເມື່ອຢ້ານຄວາມລົ້ມເຫຼວມາບວກໃສ່ຢ້ານຄົນດູຖູກເຍາະເຍີ້ຍຫັ້ນນະ ມາບວກເຂົ້າກັນ ແລ້ວຄົນເຮົາບໍ່ເວົ້າເຖິງຈຸດແຂງເລີຍ ຢ້ານທີ່ສຸດເລີຍ ບໍ່ກ້າ. ອັນທີ່ຈິງມັນບໍ່ກ້າສ່ຽງ ຢ້ານຄົນດູຖູກຫຼາຍກວ່າ ເຮັດໃຫ້ຄົນເຮົາເສຍໂອກາດໃນການພັດທະນາຈຸດແຂງ. ອັລເບີດ ໄອນສະຕາຍ ລາວກໍບອກ ລາວກໍບອກວ່າ ເພື່ອໃຫ້ປະສົບຜົນສຳເລັດ ທ່ານຕ້ອງເຮັດໃຫ້ຄວາມປາດຖະໜາຢາກປະສົບຜົນສຳເລັດນະ ໃຫຍ່ກວ່າຄວາມຢ້ານຄວາມລົ້ມເຫຼວ. ຕ້ອງເອົາຄວາມຢາກຈະສຳເລັດໃຫ້ມັນຫຼາຍກວ່າຄວາມຢ້ານຄວາມລົ້ມເຫຼວ ແລະ ທ່ານຈະປະສົບຄວາມສຳເລັດໄດ້. ອັນນີ້ອັລເບີດ ໄອນສະຕາຍບອກນະ. ຂ້າພະເຈົ້າວ່ານັບແຕ່ມື້ນີ້ໄປ ເຮົາລອງມາປ່ຽນຄວາມຄິດວ່າ ຂ້ອຍຕ້ອງປະສົບຄວາມສຳເລັດໃຫ້ໄດ້ ໃຫ້ມັນເໜືອຄວາມຢ້ານ. ນັ້ນ ໂຕຕໍ່ມານີ້ແມ່ນໂຕສຸດທ້າຍຂອງກ່ຽວກັບບັນຫາເຮົາເອງ ແມ່ນຢ້ານຕົວຕົນທີ່ແທ້ຈິງຂອງເຮົາ. ເພາະວ່າຫຼາຍຄົນບໍ່ເຄີຍຄິດວ່າຕົວເອງຈະມີຈຸດແຂງ ຫຼື ຕົວເອງຈະເປັນຄົນເກັ່ງ ກໍເລີຍຢ້ານຕົວຕົນທີ່ແທ້ຈິງ. ບາງຄົນນີ້ປະສົບຜົນສຳເລັດ ບອກວ່າເຮົານີ້ກໍບໍ່ໄດ້ມີດີຫຍັງ ປະສົບສຳເລັດນີ້ຄືຊິແມ່ນໂຊກດີ. ບາງຄົນກໍຢູ່ກັບຈຸດແຂງຫຼາຍເກີນໄປ ກໍເລີຍເປັນຂອງຕາຍ ຈຸດແຂງກໍເລີຍບໍ່ສຳຄັນ ກໍເລີຍບໍ່ຖືຄວາມສຳຄັນ. ຂ້າພະເຈົ້າຫຼາຍຄົນບໍ່ໝັ້ນໃຈຕົວເອງ ແຕ່ວ່າມື້ນີ້ຂ້າພະເຈົ້າຢາກໃຫ້ນຳໃຊ້ຄຳເວົ້າຂອງແຈັກ ໝາ ມະຫາເສດຖີອັນດັບສອງຂອງຈີນ. ລາວແນະນຳດີຫຼາຍ ວິທີເອົາຊະນະຄຳສົບປະໝາດ ຫຼື ຄຳດູຖູກເຍາະເຍີ້ຍ ຫຼື ຄຳເວົ້າ ລາວເວົ້າຄັກຫຼາຍ. ແຈັກ ໝາ ລາວບອກວ່າ ພວກເຂົາເອີ້ນຂ້ອຍວ່າແຈັກຜູ້ເສຍເສັ້ນ ແຕ່ວ່າຂ້ອຍກັບຄິດວ່າເປັນເລື່ອງດີ. ພວກເຮົາເສຍເສັ້ນ ແຕ່ພວກເຮົາບໍ່ໄດ້ໂງ່. ຄືກັບຄຳເວົ້າຂອງແຈັກກີ້ ຊານ ເຊັນຫຼົງ ລາວບອກວ່າ I know I'm crazy but I'm not stupid. ນັ້ນ ເວລາເຮົາເຮັດຫຍັງທີ່ແຕກຕ່າງ ຈະມີຄົນມາເວົ້າໃຫ້ໂລດ ແຕ່ວ່າຢ່າໄປສົນໃຈສິ່ງເຂົາເວົ້າວ່າເຮົາເສຍເສັ້ນ ເຮົາຫຍັງກໍຢ່າ ເຂົາຈະເວົ້າກໍເລື່ອງຂອງເຂົາ ເຮັດໂລດ. ຖ້າຄິດວ່າອັນນີ້ແມ່ນສິ່ງເຮົາຕ້ອງການ ເຮົາຮູ້ວ່າເຮົາເຮັດແປກໃໝ່ ຮູ້ວ່າຄົນອື່ນດູຖູກເຮົາວ່າເຮົາໂງ່ ເຮົາຫຍັງ ເຮົາເສຍເສັ້ນ ແຕ່ວ່າເຮົາບໍ່ໄດ້ໂງ່ ໃຫ້ຄິດວ່າເຮົາເປັນຄົນສະຫຼາດ ເຮົາຈຶ່ງຄ່ອຍສາມາດເຮັດໃນສິ່ງຕົວເອງມີຈຸດແຂງໄດ້. ໃຫ້ຄິດເອົາແບບນີ້ ຄິດເລົ່າໃນໃຈໄວ້ໂລດວ່າ ຂ້ອຍຮູ້ວ່າຂ້ອຍເປັນຄົນເສຍເສັ້ນ ແຕ່ຂ້ອຍບໍ່ໄດ້ໂງ່ ມື້ໜຶ່ງຂ້ອຍຈະປະສົບຜົນສຳເລັດໃຫ້ໄດ້. ແລະ ໂຕທີສີ່ ອັນນີ້ແມ່ນສຳຄັນຫຼາຍ ກ່ອນຈະເຂົ້າສູ່ເລື່ອງເນາະ. ຄົນເຮົາບໍ່ສົນໃຈຈຸດແຂງຍ້ອນຫຍັງ? ຍ້ອນບໍ່ມີໂອກາດໄດ້ຮຽນຮູ້. ເພາະວ່າໃນສັງຄົມເຮົາກໍບໍ່ໄດ້ເວົ້າວ່າຈຸດແຂງ ແຕ່ລະຄົນກໍບໍ່ໄດ້ເວົ້າເຖິງຈຸດແຂງ ເຮັດແນວອື່ນໄປ ກໍເລີຍເຮັດຄົນເຮົາບໍ່ສົນໃຈຈຸດແຂງ. ແຕ່ສິ່ງທີ່ສຳຄັນທີ່ສຸດແມ່ນອົງກອນ ຫຼາຍບໍລິສັດບໍ່ສົນໃຈພະນັກງານມີຈຸດແຂງ ບໍ່ໄດ້ສົນໃຈພະນັກງານມີພອນສະຫວັນຫຍັງ ໃຊ້ວຽກໄດ້ແລ້ວກໍໄດ້ໄປເລີຍ. ທຳມະດາແລ້ວ ອົງກອນຕ້ອງມາຮູ້ວ່າພະນັກງານແຕ່ລະຄົນນະມີພອນສະຫວັນຫຍັງ ແລ້ວເຮົາຊິໃຊ້ເຂົານະເຮັດແນວໃດ ພັດທະນາເຂົາໃດ ພັດທະນາຈາກພອນສະຫວັນໃຫ້ເຂົາກາຍເປັນຄົນມີຈຸດແຂງໂດຍໃດ. ເພາະວ່າການພັດທະນາພອນສະຫວັນ ຫຼື ສິ່ງທີ່ມີຄວາມສາມາດຂອງເຂົາໃນຕົວໃຫ້ແຂງຂຶ້ນໄປອີກ ນັ້ນຄືວິທີຈະເຮັດໃຫ້ເຂົາປະສົບຄວາມສຳເລັດ ມັນຕ້ອງແບບນັ້ນ. ຂ້າພະເຈົ້າມັກຄຳເວົ້າຂອງລູກສາວຂອງໂດນັລ ທຣຳ ອີວານກາ ທຣຳ. ອັນນີ້ບາງຄົນກໍບໍ່ມັກ ແຕ່ວ່າລາວເວົ້າດີຫຼາຍ. ລາວວ່າພໍ່ຂອງລາວນີ້ແມ່ນໃສ່ໃຈຫຼາຍທີ່ຕໍ່ຄວາມສາມາດ ພອນສະຫວັນ ຄວາມຮູ້ຂອງພະນັກງານ ແລະ ລາວເອງບໍ່ໄດ້ທີ່ຈຳແນກວ່າອັນນັ້ນເປັນຄົນຜິວສີຫຍັງຕ່າງໆ ຫຼືເປັນຄົນເພດໃດໆກໍຕາມ ລາວໃຊ້ຄົນທີ່ດີທີ່ສຸດ. ຜູ້ບໍລິຫານເກັ່ງເຂົານິຍົມແບບນີ້. ນັ້ນ ຄົນເຮົາບໍ່ສາມາດນຳໃຊ້ຈຸດແຂງນັ້ນ ມັນມີອຸປະສັກຈາກຫຍັງເນາະ? ຫຼາຍຄົນກໍຮູ້ວ່າຈາກພໍ່ແມ່ ຈາກສັງຄົມ ຈາກຕົວເອງ ຈາກອົງກອນ. ດັ່ງນັ້ນ ດຽວນີ້ເຮົາຊິເລີ່ມເຂົ້າມາຊອກຫາ ແລະ ພັດທະນາຈຸດແຂງ. ເລີ່ມເຂົ້າແລ້ວ. ພ້ອມແລ້ວບໍ່? ພ້ອມຊິເຂົ້າແລ້ວບໍ່? ເມື່ອຍບໍ່? ໂອເຄ ຖ້າພ້ອມແລ້ວ ອາຈານເອງມີສູດສະເພາະ ໃຫ້ທຸກທ່ານລຸກຢືນຂຶ້ນ. ລຸກຢືນຂຶ້ນເລີຍ. ຮອດແລ້ວເດ້. ພ້ອມແລ້ວ ພ້ອມໃດ ພ້ອມໃດ. ໂອເຄ ລຸກຢືນຂຶ້ນ. ເຮົາມາສັນຍານຳກັນວ່າເຮັດແນວໃດເຮົາຊິຄ່ອຍປະສົບຄວາມສຳເລັດ. ມື້ນີ້ນະ ຕັ້ງໃຈມາເສຍເວລານະ ກັບເມືອໄປນະ ຕ້ອງປະສົບຄວາມສຳເລັດໃຫ້ໄດ້. ບໍ່ມາມືລ້າໆ ກັບມືເປົ່າ ເມືອໄປບໍ່ມີຫຍັງເລີຍ. ແລະ ຢູ່ໂຮງແຮມດອນຈັນນີ້ ຕັ້ງດອນຈັນນີ້ເປັນບ່ອນທີ່ສັກສິດໃດ໋. ຖ້າສັນຍາຫຍັງແລ້ວຕ້ອງເຮັດໃດ໋. ໂອເຄບໍ່? ບອກວ່າຊິປະສົບສຳເລັດ ແລ້ວແມ່ນຕ້ອງເຮັດແທ້ໃດ໋. ເມື່ອກັບໄປແລ້ວ ແລ້ວບໍ່ໄດ້ ໂອ້ຍ ຢ່າແຫຼະ ມ່ວນຊື່ໆ. ໃຫ້ແຕ່ລະຄົນສັນຍາກັບອາຈານ ແລະ ໃຫ້ແຕ່ລະຄົນກຳກຳປັ້ນຂຶ້ນມາ. ກຳຂຶ້ນມາເດີ ບໍ່ໃຫ້ຖືໄປນະ ກຳຂຶ້ນມາຊື່ໆ ບໍ່ຕ້ອງໂສກ ກຳຂຶ້ນມາຊື່ໆ ເອົາລະ ກຳແລ້ວແມ່ນບໍ່? ກຳແລ້ວ ອາຈານເອງຊິຖາມວ່າເຮັດໄດ້ບໍ່ ແລະ ໃຫ້ຕອບວ່າເຮັດໄດ້. ໃຫ້ເວົ້າແຮງໆ ແຮງໆ ສຸດຄວາມສາມາດສາມເທື່ອ. ຖ້າເວົ້າບໍ່ແຮງ ຊິຖາມຈົນວ່າເມື່ອຍພຸ້ນແຫຼະ. ໃຫ້ບອກວ່າເຮັດໄດ້ ຂ້າພະເຈົ້າຖາມ. ພ້ອມແມ່ນບໍ່? ແທ້ໃດ? ໂອເຄ. ເຮັດໄດ້ບໍ່? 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 ຕົບມືຕົນເອງແດ່. ນັ່ງລົງ ພໍມີກຳລັງໃຈແດ່. ຂອບໃຈຫຼາຍເນາະ. ຫວັງວ່າທາງຫຼັງຊິບໍ່ຕື່ນເນາະ. ມັນຍັງທາງໜ້າເຮັດໄດ້ ເຮັດໄດ້. ຄຽດໃຫ້ໃຜນະ ເວົ້າອອກມາໂລດ. ຄຶດແລ້ວກະເວົ້າ ຕ້ອງລະບາຍເດ້ ລະບາຍຕອນເວົ້າ ຕອນຟັງອາຈານນະ ອອກມາແຮງໆ ຄຶດທາງໜ້າບໍ່ໄດ້ແລ້ວເວົ້າມາ ບໍ່ຕ້ອງໄປລະບາຍໃສ່ໜ້າເຂົາເນາະ. ໃຫ້ຄຳສາບານສັນຍາກັນແລ້ວວ່າ ເຮົາຊິປະສົບສຳເລັດ ເຮົາຊິເຮັດໄດ້ ແລະ ອາຈານຈະນຳພາທຸກຄົນເຂົ້າສູ່ສິ່ງທີ່ອາຈານຢາກນຳສະເໜີ. ກ່ອນຈະເລີ່ມເຂົ້າໄປຊອກຫາຈຸດແຂງ, ຂ້າພະເຈົ້າຈະນຳພາບັນດາທ່ານໄປພົບກັບຄຸນປະໂຫຍດຂອງຈຸດແຂງກ່ອນເນາະ. ເຮົາໄປຕາມລຳດັບ. ຂ້າພະເຈົ້າເນັ້ນໃຫ້ວ່າ ຈົ່ງພັດທະນາຈຸດແຂງດີກວ່າແກ້ໄຂຈຸດອ່ອນ. ຂ້າພະເຈົ້າຢາກຊີ້ໃຫ້ເຫັນຄຸນປະໂຫຍດຂອງມັນເນາະ. ມັນມີຄຸນປະໂຫຍດຫຼາຍ ຈຸດແຂງນີ້. ໜຶ່ງ ທິດສະດີແບບເກົ່າໝາຍຄວາມວ່າໃດ? ທິດສະດີແບບເກົ່າເພາະວ່າຄົນເຮົາມີຄວາມສາມາດ, ວິທີພັດທະນາຄົນທີ່ດີທີ່ສຸດແມ່ນພັດທະນາດ້ານທີ່ເປັນຈຸດອ່ອນ. ແຕ່ຂ້າພະເຈົ້າແນະນຳວ່າບໍ່ໃຫ້ໃຊ້ວິທີນີ້, ໃຫ້ໃຊ້ວິທີໃໝ່. ທຸກຄົນມີຄວາມສາມາດ, ວິທີທີ່ດີທີ່ສຸດໃນການພັດທະນາຄົນແມ່ນພັດທະນາດ້ານທີ່ເກັ່ງ ໃຫ້ກາຍເປັນຄົນທີ່ເກັ່ງທີ່ສຸດ, ຈາກກູດກາຍເປັນເກຣດ. ຕົວຢ່າງຄືໄທເກີ ວູດ ລາວມີພອນສະຫວັນຕອນອາຍຸ 2 ປີກ່ຽວກັບຕີກອຟ. ພໍ່ຂອງລາວສ້າງລາວ ພັດທະນາລາວໃຫ້ກາຍເປັນນັກກອຟມືໜຶ່ງຂອງໂລກ. ຢ່າລືມເດີ້ວ່າ ວິທີທີ່ດີທີ່ສຸດແມ່ນຕ້ອງພັດທະນາຈຸດແຂງ. ມີຄຳເວົ້າຂອງຄົນຍີ່ປຸ່ນທີ່ເຂົາເຊື່ອຖືກັນມາ, ເຂົາບອກວ່າຄົນເຮົານະ ຖ້າເກັ່ງຢ່າງໃດຢ່າງໜຶ່ງສຸດໆນະ ຈະປະສົບຄວາມສຳເລັດ, ຈະໄປເຖິງຝັ່ງສະເໝີ. ຂ້າພະເຈົ້າມີໝູ່ຜູ້ໜຶ່ງ ລາວເຮັດວຽກບໍ່ເກັ່ງ, ແຕ່ວ່າສິ່ງທີ່ລາວເກັ່ງແມ່ນຈັບໄມ. ເວລາມີງານລ້ຽງແມ່ນລາວຈະເປັນໂຄສົກ, ຈັບໄມເກັ່ງ, ເວົ້າເກັ່ງ, ແລ້ວກໍມັກຈັບລຳໂພງໃຫ້ຫົວໜ້າຕະຫຼອດ. ສຸດທ້າຍມັນໄດ້ເປັນນາຍ, ເປັນນາຍໄວ. ເຂົາເຈົ້າ ບາງຄົນເກັ່ງຫຼິ້ນເຕະບານ ກໍໄດ້ເປັນນາຍໄວ. ຍ້ອນຫຍັງ? ຄົນເຮົາເວລາເກັ່ງຢ່າງໃດຢ່າງໜຶ່ງທີ່ສຸດນະ, ເກັ່ງທີ່ສຸດແລ້ວ ລັດສະໝີຂອງຄວາມເກັ່ງຕົວນັ້ນ ມັນຈະປົກຄຸມເບິດ. ກໍໝາຍຄວາມວ່າ ເວລາເຮົາເຫັນຄົນທີ່ເກັ່ງທີ່ສຸດແລ້ວຫັ້ນນະ, ເຮົາຄິດວ່າເຂົານີ້ເກັ່ງເບິດທຸກຢ່າງ. ເພາະວ່າລັດສະໝີແຫ່ງຄວາມເກັ່ງນີ້ມັນປົກເບິດທຸກຢ່າງ. ນັ້ນຕ້ອງເກັ່ງທີ່ສຸດ. ອັນນີ້ແມ່ນຄົນຍີ່ປຸ່ນເຂົາເຊື່ອແບບນັ້ນ. ຕ້ອງພັດທະນາດ້ານທີ່ເປັນຈຸດແຂງ, ບໍ່ແມ່ນດ້ານຈຸດອ່ອນ. ອັລເບີດ ໄອນສະຕາຍ ກັບມາອີກແລ້ວ, ເປັນກໍລະນີສຶກສາທີ່ໜ້າສົນໃຈຫຼາຍ. ອັລເບີດ ໄອນສະຕາຍ ຕອນຮຽນຢູ່ສະຖາບັນຊູລິກນັ້ນແມ່ນເສັງເຂົ້າສະຖາບັນນີ້ແຫຼະ ແມ່ນລາວຫັ້ນເສັງຕົກວິຊາພາສາຝຣັ່ງ, ເຄມີ ແລະ ຊີວະສາດ, ແຕ່ວ່າລາວໄດ້ຄະແນນດີແມ່ນຟີຊິກ ແລະ ຄະນິດສາດ. ໂຮງຮຽນໃຫ້ອັລເບີດ ໄອນສະຕາຍໄດ້ອະນຸຍາດໃຫ້ເຂົ້າ, ອະນຸໂລມໃຫ້ເຂົ້າ. ໝາຍຄວາມວ່າອະນຸໂລມໃຫ້ເຈົ້າເຂົ້າ, ເຫຼືອແຕ່ເຈົ້າອ່ອນພາສາຝຣັ່ງນີ້ ເຈົ້າຕ້ອງແກ້ໄຂ, ອະນຸໂລມເຈົ້າເຂົ້າ. ແຕ່ຖ້າສົມມຸດວ່າຄືຄົນທົ່ວໄປ, ອັລເບີດ ໄອນສະຕາຍບອກວ່າ ໂອເຄ ຂ້ອຍອ່ອນພາສາຝຣັ່ງ, ຂ້ອຍກໍຮຽນພາສາຝຣັ່ງເພີ່ມ, ວິຊາອື່ນກໍບໍ່ຕົກ. ຖ້າລາວເຮັດແບບນັ້ນແລ້ວນະ ປານນີ້ນີ້ບໍ່ມີອັລເບີດ ໄອນສະຕາຍ ບໍ່ມີຄົນທີ່ຄິດຄົ້ນປະລະມານູ ບໍ່ແມ່ນລາວບໍ່ກາຍເປັນນັກວິທະຍາສາດທີ່ມີຊື່ສຽງ ບໍ່ໄດ້ຮັບລາງວັນໂນເບວ. ຍ້ອນຫຍັງ? ຖ້າໄປຮຽນພາສາຝຣັ່ງ ກໍພໍໄດ້ສ່ຳນັ້ນ. ແຕ່ລາວບໍ່ສົນໃຈວ່າຕົວເອງບໍ່ເກັ່ງພາສາຝຣັ່ງ ແຕ່ຂ້ອຍເກັ່ງຟີຊິກ ລາວກໍທຸ່ມເທຮຽນດ້ານຟີຊິກ ແລ້ວກໍພັດທະນາດ້ານຟີຊິກ ກາຍເປັນນັກວິທະຍາສາດດ້ານຟີຊິກອັນດັບຕົ້ນໆຂອງໂລກ. ລາວຈຶ່ງຄ່ອຍມີຊື່ສຽງ. ຫຼາຍຄົນເຮົາຖືກຄົນອື່ນວ່າເຈົ້າບໍ່ເກັ່ງຕົວນີ້ ຕ້ອງໄປຮຽນເພີ່ມອັນນັ້ນ. ບາງຄົນກໍແມ່ນຢູ່ ຖ້າເຈົ້າຢາກເສັງເຂົ້າມະຫາໄລໄດ້ ເຈົ້າຕ້ອງຮຽນວິຊາທີ່ເຂົາກຳນົດໃຫ້. ນັ້ນຄືເຫດຜົນໃຫ້ອາຈານນີ້ໄປເສັງເຂົ້າພາສາອັງກິດ. ຍ້ອນຫຍັງ? ແຕ່ກີ້ຕ້ອງຮຽນສີ່ວິຊາ. ອາຈານບໍ່ເກັ່ງ ເກັ່ງແຕ່ວັນນະຄະດີວິຊາດຽວ ເລກ ຟີຊິກກໍຍັງບໍ່ໄດ້. ຖ້າໄປເສັງກໍບໍ່ໄດ້ ກໍເລີຍຮຽນພາສາອັງກິດ. ແຕ່ວ່າປັດຈຸບັນນີ້ແຍກສາຍແລ້ວ ສາຍສັງຄົມ ສາຍທຳມະຊາດ ທ່ານສາມາດແຍກໄດ້. ນັ້ນ ຖ້າເຮົາເກັ່ງຕົວໃດ ຮຽນຕົວນັ້ນ ເຮັດວຽກດ້ານນັ້ນ. ອັນນີ້ສຳຄັນຫຼາຍ. ຍີ່ປຸ່ນເຂົາມີຄຳສຸພາສິດ ເຂົາມີຄຳສຸພາສິດໃດ໋. ແຕ່ວ່າກ່ອນຈະເວົ້າຄຳສຸພາສິດນີ້ ຂ້າພະເຈົ້າຈະຫຼິ້ນກິດຈະກຳກ່ອນ ຢາກແຈກປຶ້ມນະ ຢາກແຈກປຶ້ມເກັ່ງແຫຼະ. ແຕ່ວ່າຜູ້ໃດຕອບນີ້ຈະໃຫ້ລາງວັນຂ້າພະເຈົ້າງ່າຍໆ. ຂໍໂທດເດີ ດຶງຕັງມາ. ຂ້າພະເຈົ້າຈະຖາມວ່າ ລອງເດົາເບິ່ງ ຜູ້ໃດເວົ້າຖືກກ່ອນ ຜູ້ນັ້ນໄດ້ຮັບລາງວັນ ສອງຄົນ ແຈກປຶ້ມນະ. ຂໍໂທດ ເອີ້ນອາຈານຊະເນາະ. ລອງເດົາວ່າອາຈານຊິໃຊ້ມືເບື້ອງໃດຍົກຕັ່ງຂຶ້ນ? ອາຈານຊິໃຊ້ມືເບື້ອງໃດຍົກຕັ່ງຂຶ້ນ? ເບື້ອງໃດ? ເບື້ອງຂວາ ເບື້ອງຫຍັງ? ເບື້ອງຊ້າຍ ຂວາ. ໃຜອີກ? ເບື້ອງທີ່ອາຈານຖະໜັດ ຕົບມືໃຫ້ຜູ້ນີ້ແດ່. ເອົາລາງວັນໄປເລີຍ ມອບໃຫ້ແດ່. ອາຈານຫຼາຍຄົນວ່າຊິຍົກເບື້ອງຊ້າຍ ຍົກເບື້ອງຂວາ. ອາຈານຕ້ອງໃຊ້ມືທີ່ເບື້ອງຖະໜັດຍົກ ກໍຄືເບື້ອງຂວາ. ອາຈານຖືເບື້ອງຂວາ ແຕ່ວ່າອາຈານຈະໄດ້ຍິນວ່າເບື້ອງທີ່ອາຈານແຂງແຮງນະ ອາຈານຕ້ອງເອົາມືທີ່ເບື້ອງແຂງແຮງຍົກ. ໃຜຊິເອົາມືເບື້ອງອ່ອນແອຍົກແມ່ນບໍ່? ຕ້ອງເອົາມືແຂງແຮງ. ແຕ່ວ່າຄົນໃນສັງຄົມເຮົາມັນແປກເດ້ ອັນມືແຂງແຮງເອົາມາຍົກ ເອົາໃຊ້ມືທີ່ບໍ່ແຂງແຮງນີ້ຍົກ. ເປັນຫຍັງຈຶ່ງເປັນນັ້ນ? ຫຼາຍຄົນເຮັດວຽກໃນສິ່ງຕົວເອງບໍ່ເກັ່ງ. ທຳມະດາຮູ້ວ່າຕົວເອງເກັ່ງຫຍັງ ກໍເຮັດວຽກດ້ານນັ້ນແມ່ນບໍ່? ແລ້ວເປັນຫຍັງເຮົາບໍ່ເຮັດໃນດ້ານເຮົາເກັ່ງ? ເປັນຫຍັງຕ້ອງໄປໃຊ້ເບື້ອງທີ່ບໍ່ເກັ່ງ? ນັ້ນເຮົາຕ້ອງປ່ຽນໃໝ່. ມື້ນີ້ກັບເມືອໄປແລ້ວບອກວ່າຂ້ອຍຕ້ອງຖືເອົາວ່າຍົກຕ້ອງແມ່ນມືເບື້ອງທີ່ແຂງແຮງ ຄືດັ່ງຄຳສຸພາສິດຂອງຍີ່ປຸ່ນ ເຂົາບອກວ່າ ຈົ່ງໃຊ້ມືເບື້ອງທີ່ແຂງແຮງເພື່ອພາຍເຮືອ ພາຍເຮືອ. ຍີ່ປຸ່ນບອກວ່າງູຮູ້ຈັກທາງເລືອກຂອງງູ. ນັ້ນກໍຄືກັບຄົນເຮົານະ ເຮົາບໍ່ຮູ້ວ່າເຮົາເກັ່ງຫຍັງ ເຮົາຕ້ອງພັດທະນາດ້ານທີ່ເຮົາເກັ່ງ. ງູມັນຮູ້ວ່າທາງມັນຊິເລືອກໄປທາງໃດປອດໄພ ມັນຮູ້. ຄົນຍີ່ປຸ່ນເຂົານຳແບບນີ້ ຕົວຢ່າງຄືຮອນດ້າ ມາຊູກະ ເຂົາເຮັດໃນສິ່ງທີ່ເຂົາເກັ່ງ. ຮອນດ້າຄືກັນ ທ່ານຮອນດ້ານີ້ລາວມັກ ລາວເກັ່ງ ລາວມັກເລື່ອງລົດເຄື່ອງຈັກນີ້ ແຕ່ອາຍຸ 2 ປີນະ ລາວນີ້ ລາວໄປນັ່ງເບິ່ງອັນນະ ຈັກລົດກ່ຽວເຂົ້າ ສຽງດັງທຶນໆໆໆ ລາວວ່າມ່ວນ ພໍ່ລາວໄປເອີ້ນລາວມາຕະຫຼອດ ໄດ້ກິ່ນອາຍຂອງອັນນະ ນ້ຳມັນຫັ້ນ ລາວວ່າຫອມ. ເພາະລາວມັກ ລາວເກັ່ງ. ອາຍຸ 15 ປີ ລາວກາຍເປັນຫຍັງ? ລາວໄປເຮັດວຽກເປັນກຳມະກອນຢູ່ກະລາລົດ 6 ປີ ລາວຈຶ່ງຄ່ອຍໄປເປີດບໍລິສັດ. ລາວມັກ ລາວເກັ່ງ ລາວຫຼົງໄຫຼ ລາວເຮັດດ້ານນັ້ນ ສຸດທ້າຍກໍກາຍເປັນເຮັດບໍລິສັດຮອນດ້າ ກໍຜະລິດລົດ ຂໍໂທດນະ ມີນິສັນໃກ້ໆເນາະ ເນາະ ເຮັດໃນສິ່ງທີ່ຕົວເອງມັກ ຕົວເອງເກັ່ງ. ມາຊູຊິຕະຄືກັນ ພານາໂຊນິກ ນັ້ນຄົນຍີ່ປຸ່ນເຂົາຈະເຮັດວຽກໃນສິ່ງທີ່ເຂົາຖະໜັດ. ແຕ່ຄົນບ້ານເຮົາເຮັດວຽກໃນສິ່ງທີ່ຄົນສ່ວນໃຫຍ່ມັກ ບໍ່ແມ່ນເຮົາມັກ. ຢ່າເປັນເປັດ ຢ່າເປັນເປັດ. ເມືອໄປມັນຂຽນຕິດໃສ່ຫົວມັນນອນວ່າ ຢ່າເປັນເປັດ. ມີສັດສາມປະເພດ ທ່ານຈະເປັນນົກກໍໄດ້ ຫຼືເປັນປາກໍໄດ້. ເປັນນົກທີ່ບິນໄດ້ ລອຍນ້ຳບໍ່ເກັ່ງກໍຢ່າ, ເປັນປາລອຍນ້ຳໄດ້ ບິນບໍ່ເກັ່ງກໍຢ່າ, ໃຫ້ເກັ່ງຢ່າງໜຶ່ງທີ່ສຸດ. ຢ່າລືມວ່າ ຄົນທີ່ມີຄວາມເປັນເລີດບໍ່ແມ່ນຄົນເກັ່ງຮອບດ້ານ, ແຕ່ເປັນຄົນເກັ່ງສະເພາະດ້ານ. ເຮົາຕ້ອງແຫຼມຄົມສະເພາະດ້ານ. ຢ່າເປັນເປັດ, ເຖິງວ່າເປັດລອຍນ້ຳກໍໄດ້, ບິນກໍໄດ້, ແຕ່ມັນລອຍ, ມັນເຮັດຫຍັງບໍ່ເກັ່ງຈັກຢ່າງ. ຢ່າເປັນເປັດ. ໃຫ້ເປັນຢ່າງທີ່ເກັ່ງທີ່ສຸດ. ແຕ່ວ່າຂໍໂທດເດີ, ຄົນບ້ານເຮົາມັກເປັນເປັດ. ຄືເປັນຫຼາຍ. ອັນບໍລິສັດຫວັງວ່າຮັບພະນັກງານກໍບໍ່ຄວນຮັບເປັດເຂົາຫຼາຍເນາະ ຮັບນົກເຂົາແດ່ ຮັບປາເຂົາແດ່. ຄົນເຮົາມັກເປັນເປັດຍ້ອນຫຍັງ? ເຮັດຫຍັງກໍໄດ້. ເຂົາເຈົ້າຄິດວ່າ ໂອ້ ອັນນີ້ແມ່ນອັນຕະລາຍຫຼາຍ. ນັ້ນຂຽນຫົວມັນນອນເລີຍວ່າ ແຕ່ນີ້ຕໍ່ໄປຂ້ອຍຈະບໍ່ເປັນເປັດ ຂ້ອຍຕ້ອງເປັນນົກ ຫຼືເປັນປາໃຫ້ໄດ້. ສັນຍາບໍ່? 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 ຕົບມືຕົວເອງແດ່. ສັນຍາເລີຍເດີ ສັນຍາເລີຍເດີ. ຕົວຢ່າງຕໍ່ມາແມ່ນຫຍັງ? ຕົວຢ່າງຂຸດນ້ຳສ້າງ ຫຼືຂຸດບໍ່ນ້ຳ. ເຂົາບອກວ່າຢ່າຂຸດບໍ່ນ້ຳຫຼາຍໆບໍ່ ໃຫ້ເອົາເວລາໄປຂຸດບໍ່ນ້ຳບໍ່ດຽວ ແຕ່ວ່າຂຸດໃຫ້ເລິກໆ ຈຶ່ງເຫັນນ້ຳ. ຂຸດຫຼາຍບໍ່ແລ້ວບໍ່ເຫັນນ້ຳ ແຕ່ຂຸດບໍ່ດຽວ ຂຸດໃຫ້ເລິກໆທີ່ສຸດ ແລ້ວທ່ານຈະເຫັນນ້ຳ. ນັ້ນຄົນເຮົາມັກຂຸດບ່ອນນີ້ ບ່ອນນີ້ ບ່ອນນີ້ ເຮັດອັນນັ້ນ ເຮັດອັນນີ້ ເຮັດອັນນີ້ ເຮັດອັນນັ້ນ ອັນນັ້ນ ອັນນີ້ ສຸດທ້າຍບໍ່ເກັ່ງຈັກຢ່າງ. ແລ້ວກໍ ໂອ້ຍ ໂຊກຄືບໍ່ດີແທ້. ບໍ່ແມ່ນໂຊກ ເຈົ້າຂຸດຫຼາຍບໍ່ໂພດ ຂຸດແຕ່ບໍ່ດຽວ ໄປຂຸດເລິກໆ ແລ້ວເຮົາຈຶ່ງຈະເຫັນນ້ຳ. ຄຳເວົ້າຂອງຄົນທີ່ມີ IQ ທີ່ສູງທີ່ສຸດ ລາວກໍບອກ ລາວກໍວ່າ ຜູ້ຊ່ຽວຊານແນະນຳວ່າ ທ່ານບໍ່ສາມາດຕັ້ງໃຈໃສ່ຫຼາຍຢ່າງໃນເວລາດຽວກັນໄດ້ ຕ້ອງຢ່າງດຽວເທົ່ານັ້ນ ເກັ່ງຢ່າງດຽວກ່ອນ. ອັນນີ້ມັນສຳຄັນຫຼາຍ. ອະດີດປະທານປະເທດຂອງອິນເດຍ ລາວກໍບອກວ່າ ເຮົາຕ້ອງເປັນເບີໜຶ່ງໃນສາຍອາຊີບເຮົາ. ເຮັດຫຍັງກໍຢ່າ ຖ້າທ່ານເຮັດວຽກຫຍັງກໍຢ່າ ຕ້ອງເປັນເບີໜຶ່ງ. ລາວບອກວ່າ ຈົ່ງປີນຂຶ້ນພູ ຈຸດສູງສຸດຂອງພູນະ ບໍ່ແມ່ນວ່າຈຸດສູງສຸດຂອງພູເຂົາອັນເອເວເຣັສ ແຕ່ວ່າຈຸດສູງສຸດຂອງສາຍອາຊີບ. ຖ້າເຮັດວຽກບັນຊີກໍຕ້ອງເປັນນັກບັນຊີທີ່ເກັ່ງທີ່ສຸດໃນບໍລິສັດ, ຖ້າເປັນນັກການຕະຫຼາດກໍຕ້ອງເປັນນັກການຕະຫຼາດທີ່ສຸດໃນບໍລິສັດ, ຖ້າເປັນນັກບໍລິຫານ ເປັນນາຍຊ່າງກໍຈົ່ງເປັນນາຍຊ່າງທີ່ດີທີ່ສຸດໃນປະເທດລາວ, ຖ້າເປັນນັກຂຽນກໍຈົ່ງເປັນນັກຂຽນທີ່ດີທີ່ສຸດໃນປະເທດ, ຖ້າເປັນນັກເວົ້າກໍຕ້ອງເປັນນັກເວົ້າທີ່ດີທີ່ສຸດ, ຕ້ອງເປັນດີທີ່ສຸດ ສຸດໆ. ອາຊີບດຽວ ມັກເກັ່ງ ແລະ ທຸ່ມມັນສຸດໆ ແລະ ເຮົາຈະປະສົບຄວາມສຳເລັດ. ຢ່າເຮັດເຄິ່ງໆກາງໆ, ສຸດໆເລີຍ, ຈຸດສູງສຸດເລີຍ. ອັນນີ້ບໍ່ແມ່ນອາຈານຫາເວົ້າເດ້, ມະຫາໄລຮາວາດ ເຂົາສອນຫຼັກສູດປະລິນຍາໂທບໍລິຫານທຸລະກິດ ຖືວ່າເປັນຫຼັກສູດປະລິນຍາໂທບໍລິຫານທຸລະກິດທີ່ຢູ່ມະຫາໄລຮາວາດເປັນອັນດັບຕົ້ນໆຂອງໂລກ. ນັ້ນຄົນທີ່ກ່ອນຈົບປະລິນຍາໂທຂອງຮາວາດໄດ້ ມື້ສຸດທ້າຍຈະຮຽນຫຼັກສູດສຸດທ້າຍ ຮຽນຫຼັກສູດຫຍັງ? ຂາຍຕົນເອງ. ຂາຍຕົນເອງ, ສະເໜີຂາຍຕົນເອງວ່າ ຂາຍໃຫ້ໝູ່ຊື້ບໍ່? ເພາະວ່າເຮົາມີດີຫຍັງແດ່? ຖ້າຂາຍຕົນເອງບໍ່ໄດ້ນະ ເຮັດແນວໃດໃຫ້ຂາຍສິນຄ້າໄດ້? ຕົນເອງຂາຍບໍ່ເປັນ. ນັ້ນເຂົາຍົວະ ເຂົາທົດລອງໃຫ້ຄົນຮູ້ຈັກຂາຍຕົນເອງ, ຂາຍຈຸດແຂງຕົນເອງ. ໃຫ້ຮູ້ວ່າຕົວເອງເກັ່ງຫຍັງ, ຕົວເອງມີຈຸດເດັ່ນຫຍັງ, ລອງຂາຍເບິ່ງວ່າມີຄົນຊື້ບໍ່? ອັນຫຼາຍຄົນກໍຊິໄດ້ ຂາຍໄດ້ຢູ່ບໍ່? ຂາຍຕົນເອງໄດ້ຢູ່ບໍ່? ທັງນີ້ໄດ້ຢູ່ບໍ່? ໄດ້ຢູ່ບໍ່? ຊິໄດ້ກຳໄລດີເດເນາະ. ເພື່ອໃຫ້ຮູ້ວ່າຕົວເອງເກັ່ງຫຍັງ. ກ່ອນຈົບປະລິນຍາໂທນະ ເຂົາໃຫ້ຮູ້ກ່ອນ, ແຕ່ວ່າບໍ່ແມ່ນສະເພາະແຕ່ໃຫ້ຮູ້ວ່າຕົວເອງເກັ່ງຫຍັງ, ໃຫ້ຮູ້ຕົວເອງອ່ອນຫຍັງພ້ອມ, ເພາະວ່າຈະຫາວິທີຄວບຄຸມສິ່ງທີ່ເຮົາອ່ອນ, ຈະມັນໄປທຳລາຍຄົນອື່ນ ຫຼືເຮັດໃຫ້ຄົນອື່ນມີບັນຫາ, ເຂົາຫາວິທີ. ແຕ່ວ່າສິ່ງສຳຄັນທີ່ສຸດ ໃຫ້ຮູ້ຈຸດແຂງ, ຈຸດເດັ່ນ ແລະ ໃຊ້ມັນໃຫ້ເກີດປະໂຫຍດສູງສຸດ. ນັ້ນຄືວິທີຈະປະສົບຄວາມສຳເລັດທີ່ໄວທີ່ສຸດ ກໍຄືໃຫ້ໃຊ້ຈຸດແຂງ, ບໍ່ແມ່ນຈຸດອ່ອນ. ເວົ້າເລື່ອງຈຸດແຂງມາຫຼາຍແລ້ວແມ່ນບໍ່? ຫຼາຍຄົນຖາມວ່າ ອາຈານ ຈຸດແຂງແມ່ນຫຍັງ? ເວົ້າມາຫຼາຍເດ້ ບັດນີ້ເຂົ້າໄປໄດ້ ບັດນີ້ຈຸດແຂງແມ່ນຫຍັງ? ຫຼາຍຄົນຊິຖາມ. ຈຸດແຂງມີສາມອົງປະກອບ. ກ່ອນຈະເປັນຈຸດແຂງແມ່ນມີສາມອົງປະກອບ. ໜຶ່ງແມ່ນພອນສະຫວັນ, ສອງແມ່ນຄວາມຮູ້, ສາມແມ່ນທັກສະ. ຕ້ອງແມ່ນສາມອົງປະກອບນີ້. ແຕ່ວ່າວິທີເຮັດໃຫ້ເຮົາເປັນຈຸດແຂງນະ ກໍຄືຕ້ອງຫາພອນສະຫວັນທີ່ເດັ່ນໆທີ່ສຸດ ແລ້ວຈຶ່ງໃຊ້ຄວາມຮູ້ ທັກສະ ພັດທະນາພອນສະຫວັນນັ້ນ ແລ້ວໃຫ້ກາຍເປັນຈຸດແຂງ. ຢ່າລືມວ່າຈຸດແຂງມາຈາກພອນສະຫວັນ ບວກໃຫ້ຄວາມຮູ້ ບວກໃຫ້ທັກສະ. ມີສູດນະ, ສູດງ່າຍໆ, ຈຸດແຂງເນາະ ເທົ່າກັບພອນສະຫວັນ, ຄວາມຮູ້ ແລະ ທັກສະ. ແຕ່ວ່າເຮົາຊິມາເຂົ້າໃຈກ່ອນວ່າພອນສະຫວັນເປັນຫຍັງ. ເຮົາເລີ່ມເຈາະເຂົ້າໄປເດ້ ເພາະວ່າຈຸດແຂງອອກມາຫຼາຍແລ້ວ. ບັດນີ້ຮູ້ກ່ອນວ່າພອນສະຫວັນເປັນຫຍັງ. ພອນສະຫວັນມັນແບບແຜນຄວາມຄິດ, ຄວາມຮູ້ສຶກ ແລະ ພຶດຕິກຳຂອງຄົນເຮົາທີ່ເກີດຂຶ້ນຊ້ຳໆ. ກໍໝາຍຄວາມວ່າເປັນພຶດຕິກຳແບບໜຶ່ງ ຫຼື ຄວາມຄິດແບບໜຶ່ງ ທີ່ເກີດຂຶ້ນ ເຮັດເກີດຂຶ້ນຊ້ຳໆ ໝາຍຄວາມວ່າເຮົາເຮັດຫຍັງແລ້ວເກັ່ງ ເຮັດຫຍັງເຮັດໄດ້ດີແບບທຳມະຊາດ ໝາຍຄວາມວ່າ ສົມມຸດວ່າເຮົາເຕະບານ ເຕະປຶ້ມໄປເຂົ້າໂກນນະ ເຮົາຍັງບໍ່ທັນເອີ້ນວ່າອັນນັ້ນແມ່ນເປັນຈຸດແຂງໃດ ຕ້ອງເຕະເຂົ້າຕະຫຼອດ ຈຶ່ງສາມາດເອີ້ນວ່າເປັນຈຸດແຂງໄດ້ ກໍຄືຈຸດແຂງນະ ຂ້າພະເຈົ້າຂໍກັບອີກໜຶ່ງ ຈຸດແຂງຄືຄວາມສາມາດໃນການປະຕິບັດກິດຈະກຳສະເພາະເຈາະຈົງ ເກືອບຈະສົມບູນແບບໃນຢ່າງຕໍ່ເນື່ອງ ອັນນັ້ນຄືຄວາມນິຍາມຂອງຈຸດແຂງ. ນັ້ນຕ້ອງເຮັດຫຍັງກໍຢ່າທີ່ມັນເຮັດໄດ້ດີຕະຫຼອດຫັ້ນນະ ບໍ່ແມ່ນບັງເອີນເຕະເຂົ້າໄປເຂົ້າໂກນ ອັນນັ້ນມັນບັງເອີນ ຍັງບໍ່ແມ່ນຈຸດແຂງ. ດັ່ງນັ້ນກັບມາໃສ່ວ່າ ຕ້ອງຊອກຫາພອນສະຫວັນກ່ອນ ພອນສະຫວັນຄືແບບແຜນຄວາມຄິດ ພຶດຕິກຳ ເຮັດໃຫ້ເກີດຊ້ຳໆແບບທຳມະຊາດ. ຄວາມຮູ້ແມ່ນປະກອບດ້ວຍຂໍ້ມູນ ແລະ ບົດຮຽນທີ່ຮຽນມາ ຮຽນໂຮງຮຽນຄວາມຮູ້ ທັກສະແມ່ນເກີດຂຶ້ນຍ້ອນເຮົາເຮັດກິດຈະກຳ ແລະ ລົງມືປະຕິບັດ ແມ່ນເກີດມີທັກສະ. ດັ່ງນັ້ນກໍໝາຍຄວາມວ່າ ວິທີສ້າງຈຸດແຂງກໍໝາຍຄວາມວ່າຊອກຫາພອນສະຫວັນ ຫຼັງຈາກນັ້ນເອົາຄວາມຮູ້ ແລະ ທັກສະນີ້ມາພັດທະນາພອນສະຫວັນນັ້ນໃຫ້ກາຍເປັນສິ່ງທີ່ເດັ່ນທີ່ສຸດ ອັນນັ້ນເອີ້ນວ່າຈຸດແຂງ. ເຮົາຮູ້ແລ້ວເນາະ ຈຸດແຂງບັດນີ້ເນາະ ຫຼາຍຄົນຮູ້ແລ້ວ. ຈຸດແຂງ ຫຼາຍຄົນຖ້າບໍ່ເຂົ້າໃຈ ຂ້າພະເຈົ້າຂໍຍົກຕົວຢ່າງຂອງໄມໄທສັນ. ເລື່ອງຂອງໄມໄທສັນນີ້ແມ່ນເປັນຕົວຢ່າງທີ່ດີ ເພື່ອບອກວ່າຈຸດແຂງກັບບໍ່ແມ່ນຈຸດແຂງນີ້ມັນຕ່າງກັນແບບໃດ? ນັກມວຍມືອາຊີບກັບນັກມວຍສະໝັກຫຼິ້ນຕ່າງກັນແບບໃດ? ນັກມວຍສະໝັກຫຼິ້ນ, ນັກເຕະບານສະໝັກຫຼິ້ນ, ນັກຮ້ອງສະໝັກຫຼິ້ນ, ນັກຂຽນສະໝັກຫຼິ້ນ ແມ່ນເຂົາໃຊ້ພອນສະຫວັນຢ່າງດຽວ. ແຕ່ຖ້າເປັນນັກມວຍມືອາຊີບ, ນັກຂຽນມືອາຊີບ, ນັກເວົ້າມືອາຊີບ ແມ່ນເຂົາມີພອນສະຫວັນແລ້ວ, ແຕ່ວ່າເຂົາເອົາພອນສະຫວັນນັ້ນໄປພັດທະນາໂດຍຄວາມຮູ້ ແລະ ທັກສະ. ໄມໄທສັນນັ້ນແມ່ນລາວເປັນນັກມວຍທີ່ແມ່ນຂ້າງຖະໜົນ, ແຕ່ວ່າຫຼັງຈາກເຂົາເຫັນຄວາມລາວມີພອນສະຫວັນນະ, ລາວມີໂຄ້ດບອບບີ້ ມີຫຼາຍຄົນແມ່ນເອົາລາວໄປຝຶກໃຫ້ເປັນນັກມວຍມືອາຊີບ. ຖ້າຄົນໃດມີພອນສະຫວັນນັ້ນ ຖ້າບໍ່ໄດ້ຮັບການຝຶກ ກໍໝາຍຄວາມວ່າຜູ້ນັ້ນຍັງແມ່ນຄົນບໍ່ແມ່ນເປັນມືອາຊີບເທື່ອ, ກໍຖືວ່າຍັງບໍ່ແມ່ນຄົນທີ່ມີຈຸດແຂງ. ດັ່ງນັ້ນຢ່າລືມເດີ້ວ່າ ຈຸດແຂງນັ້ນຕ້ອງໄດ້ຮັບການຝຶກຝົນຈຶ່ງຄ່ອຍມີໄດ້. ເຂົ້າໄປຫາວິທີບາດນີ້ ວິທີຊອກຫາຈຸດແຂງ ເລີ່ມເຂົ້າແລ້ວເດ້ ເຂົ້າຫົວໃຈແລ້ວຂອງຫຼັກສູດມື້ນີ້. ເຮົາເວົ້າມາແມ່ນ ກ່ອນເປີດແມ່ນເວົ້າເລື່ອງອຸປະສັກໃນການຫາຈຸດແຂງ ຄົນເຮົາບໍ່ມີຈຸດແຂງ. ຕໍ່ມາແລ້ວເຮົາເວົ້າຄວາມສຳຄັນຂອງການພັດທະນາຈຸດແຂງ ແລະ ປັດຈຸບັນນີ້ເຮົາໃຫ້ນິຍາມແລ້ວວ່າຈຸດແຂງເປັນຫຍັງ ແລ້ວເຮົາຈະຊອກຫາຈຸດແຂງໄດ້ແນວໃດ? ເຂົ້າແລ້ວເນາະ ເຂົ້າຫົວໃຈມັນແຫຼະ. ວິທີຊອກຫາຈຸດແຂງມີຢູ່ສາມວິທີ ມີສາມວິທີເນາະ. ວິທີທີໜຶ່ງ ງ່າຍທີ່ສຸດ ແຕ່ຕ້ອງມີເງິນ ກໍໝາຍຄວາມວ່າຊື້ປຶ້ມ ຊື້ປຶ້ມຂອງ Strength Finder. ຊື້ປຶ້ມນີ້ແລ້ວນະ ຢູ່ໄທນີ້ມັນເຂົາມາແປມີສາມປະເພດ. ຊື້ປຶ້ມນີ້ແລ້ວ ເຂົາຈະມີລະຫັດໃຫ້ ມີຄີໃຫ້ ແລ້ວເອົາລະຫັດຕົວນີ້ຄີເຂົ້າເວັບຂອງອັນນ່າ Strength Finder ຕົວນີ້. ແລ້ວຫຼັງຈາກຄີເຂົ້າແລ້ວ ຢ່າລືມວ່າຄົນເຂົ້າໄປປະເມີນນະແມ່ນມີ 16 ລ້ານຄົນແລ້ວ. ທ່ານເຂົ້າໄປ ທ່ານຈະໄດ້ພົບພອນສະຫວັນ. ມັນຈະປະເມີນພອນສະຫວັນກ່ອນ. ອັນນີ້ແມ່ນຂອງທ່ານຄລິນຕັນ ເປັນບິດາແຫ່ງຜູ້ຊອກຫາຈຸດແຂງ. ລາວໃຊ້ເວລາ 10 ປາຍປີ ທົດລອງຄົນ 2 ລ້ານຄົນ ວ່າຄົນເຮົານີ້ມີພອນສະຫວັນຈະພັດທະນາເປັນຈຸດແຂງ ມີຈັກພອນສະຫວັນ? ມີຢູ່ 34 ແບບພອນສະຫວັນ. ແລະ ຂ້າພະເຈົ້ານີ້ແມ່ນຢູ່ໃນຕັ່ງນັ່ງຂອງບັນດາທ່ານນະ ຂ້າພະເຈົ້າແປເປັນພາສາລາວໃຫ້ຮຽບຮ້ອຍເບິດ ໃນມືບັນດາທ່ານນັ້ນ ນັ້ນຄື 34 ພອນສະຫວັນ ແບ່ງອອກເປັນຢູ່ສີ່ໝວດ ຂ້າພະເຈົ້າແປໃຫ້ຮຽບຮ້ອຍ. ນັກລົງມືປະຕິບັດ, ຜູ້ມີອິດທິພົນ, ຜູ້ສ້າງສາຍສຳພັນ ແລະ ກັບຜູ້ຄິດແບບຍຸດທະສາດ. ຖ້າທ່ານໃດບໍ່ມີ ຂ້າພະເຈົ້າ ຫຼັງຈາກບັນຍາຍແລ້ວ ຂ້າພະເຈົ້າຈະເອົາໃຫ້. ແຕ່ວ່າທ່ານບໍ່ຕ້ອງເບິ່ງມື້ນີ້ ເມື່ອຕອນແລງນີ້ຄ່ອຍເບິ່ງ. ອັນນີ້ແມ່ນມີຢູ່ 34 ພອນສະຫວັນ. ເພາະວ່າທ່ານຕ້ອງຮູ້ວ່າຕົວເອງມີພອນສະຫວັນດ້ານໃດ ຈຶ່ງຄ່ອຍເອົາໄປພັດທະນາໃຫ້ກາຍເປັນຈຸດແຂງ. ຂ້າພະເຈົ້າ ໃຜບໍ່ທັນມີມາເອົານຳຂ້າພະເຈົ້າໄດ້. ອັນນີ້ແມ່ນເປັນວິທີທີ່ງ່າຍທີ່ສຸດ. ປະເມີນ ຕ້ອງໄດ້ຊື້ປຶ້ມ. ອັນນີ້ແບບທີໜຶ່ງ. ຫຼັງຈາກຮູ້ວ່າຕົວເອງມີພອນສະຫວັນໃດແລ້ວ ໄປຂັ້ນທີສອງ ກໍຄື ຈົ່ງນຳໃຊ້ພອນສະຫວັນໃຫ້ຖືກຕ້ອງ. ເພາະວ່າເຮົາຢາກໃຫ້ເຮົາມີຈຸດແຂງ ຕ້ອງໃຊ້ພອນສະຫວັນໃຫ້ຖືກຕ້ອງ. ວິທີໃຊ້ສູດຫຍັງ? Name it, claim it and aim it. ນະ. ທີໜຶ່ງ ເພາະວ່າການຮູ້ພອນສະຫວັນເປັນພຽງຈຸດເລີ່ມຕົ້ນ ບໍ່ທັນກາຍເປັນຈຸດແຂງ ເປັນຈຸດເລີ່ມຕົ້ນຊື່ໆ. ນັ້ນທ່ານຕ້ອງເອົາພອນສະຫວັນໄປພັດທະນາ. ອີກໜຶ່ງກໍໝາຍຄວາມວ່າ ປະເມີນຮຽບຮ້ອຍວ່າຕົວເອງມີພອນສະຫວັນດ້ານໃດແດ່ ແລ້ວເລືອກເອົາໂຕທີ່ມັນສະທ້ອນເຖິງວ່າມັນແມ່ນເຮົາແທ້ໆ. ສອງແມ່ນເລືອກຈຸດແຂງ. ໃນການເລືອກຈຸດແຂງ ມັນເລືອກມາຫ້າແບບ ຈຸດແຂງ 34 ແບບ ໃຫ້ເລືອກເອົາຫ້າແບບ ໝາຍຄວາມວ່າຫ້າປະເພດທີ່ແບບຄືເຮົາທີ່ສຸດ. ຢ່າລືມເດີ ຂ້າພະເຈົ້າຢ້ຳອີກວ່າ ຄົນເຮົາມີຈຸດແຂງ ມີພອນສະຫວັນແມ່ນຫຼາຍອັນ ແຕ່ວ່າໃຫ້ເລືອກເອົາໂຕເດັ່ນທີ່ສຸດຫ້າຢ່າງ ອັນດັບໜຶ່ງ ອັນດັບສອງ ອັນດັບສາມ ອັນດັບສີ່ ອັນດັບຫ້າ ຫ້າຢ່າງພອນສະຫວັນນີ້ແມ່ນເດັ່ນທີ່ສຸດ ເລືອກໄວ້. ຫຼັງຈາກນັ້ນແລ້ວກໍຂຽນໄວ້ຕິດໃນໜ້າໂຕະ ເພື່ອໃຫ້ໄດ້ເບິ່ງ ຫຼືວ່າສົ່ງໃຫ້ໝູ່ຮູ້ນຳ. ເມື່ອຮູ້ແລ້ວພອນສະຫວັນຫ້າຢ່າງແລ້ວ ໃຫ້ເລືອກເອົາຢ່າງໜຶ່ງ ລອງໄປປະຕິບັດເບິ່ງ. ຫຼັງຈາກເຮົາປະຕິບັດແລ້ວ ເຮົາຈຶ່ງຄ່ອຍຮູ້ວ່າເຮົາມີພອນສະຫວັນໂຕນີ້ແລ້ວ ເຮົາສາມາດພັດທະນາກາຍເປັນຈຸດແຂງໄດ້ບໍ່. ອັນນີ້ເປັນ ຂ້າພະເຈົ້າຢາກໃຫ້ເບິ່ງກໍລະນີສຶກສາ ບາງຄົນຊິງົງໜ້ອຍໜຶ່ງ. ຂ້າພະເຈົ້າຢາກຢ້ຳຕື່ມວ່າ ຄົນເຮົາມີພອນສະຫວັນຕ່າງກັນ ແຕ່ສາມາດປະສົບຄວາມສຳເລັດໄດ້ຄືກັນ. ບາງຄົນບອກວ່າຢາກເວົ້າ ຢາກເປັນນັກເວົ້າຄືອາຈານ ແຕ່ວ່າພອນສະຫວັນບໍ່ມີ ກໍສາມາດເປັນໄດ້ ໂດຍໃຊ້ພອນສະຫວັນທີ່ມີ. ບໍ່ຈຳເປັນຕ້ອງມີພອນສະຫວັນຄືອາຈານ ກໍເປັນໄດ້. ຂ້າພະເຈົ້າຂໍຍົກຕົວຢ່າງຂອງບິວ ເກດ ແລະກໍສະຕີຟ ຈັອບ. ອັນນີ້ເປັນກໍລະນີສຶກສາທີ່ເດັ່ນທີ່ສຸດ ເພາະວ່າສອງຄົນນີ້ແມ່ນເປັນຜູ້ປະຕິວັດວົງການຄອມພິວເຕີຂອງໂລກ ແຕ່ເຂົາມີພອນສະຫວັນບໍ່ຄືກັນ ເຂົາມີຈຸດແຂງບໍ່ຄືກັນ. ຕົວຢ່າງບິວ ເກດ ລາວເປັນຄົນທີ່ຂຽນ ລາວສາມາດຂຽນໂຄດ ຂຽນຊອບແວໄດ້ແຕ່ອາຍຸ 14 ປີ. ແຕ່ວ່າສະຕີຟ ຈັອບ ຂຽນບໍ່ໄດ້ຈັກອັນເລີຍໂຄດ ຊອບແວບໍ່ຮູ້ຈັກຫຍັງ ແຕ່ວ່າລາວເປັນນັກອອກແບບທີ່ເດັ່ນ ທີ່ເກັ່ງທີ່ສຸດ. ສຸດທ້າຍສອງຄົນນີ້ສາມາດເຮັດໃຫ້ວົງການໄອທີ ຖືວ່າປ່ຽນແປງໂລກກໍວ່າໄດ້. ເປັນຫຍັງເຂົາເຮັດໄດ້? ຍ້ອນວ່າເຂົາຮູ້ຈັກໃຊ້ຈຸດແຂງ. ເຖິງວ່າສະຕີຟ ຈັອບ ລາວຂຽນໂຄດບໍ່ໄດ້ ລາວກໍໃຫ້ໝູ່ລາວຊື່ສະຕີຟຄືກັນ ຂຽນເປັນຜູ້ຮ່ວມກໍ່ຕັ້ງແອັບເປິ້ນ ຂຽນໂຄດ ລາວບໍລິຫານ ແລ້ວກໍອອກແບບ. ບິວ ເກດ ລາວກໍຈ້າງຄົນທີ່ເກັ່ງບໍລິຫານ ຄົນລາວເກັ່ງເລື່ອງ ລາວຮັບຜິດຊອບເລື່ອງຫົວໜ້າໄອທີ CTO ຂອງເລື່ອງເຕັກນິກ ເພາະວ່າເຂົາເກັ່ງດ້ານໃດ ເຂົາເຮັດດ້ານນັ້ນ. ບໍ່ແມ່ນວ່າ ໂອ້ ຂ້ອຍເກັ່ງດ້ານນີ້ ແຕ່ວ່າຂ້ອຍຕ້ອງເຮັດຄືແບບດ້ານລາວ ຍ້ອນຫຍັງ? ຢາກເປັນຄືລາວ ບໍ່ແມ່ນ ທ່ານຕ້ອງໃຊ້. ແຕ່ສິ່ງທີ່ແປກໃຈທີ່ສຸດແມ່ນແຈັກ ມາ ເລີ່ມເວົ້າແຈັກ ມາ ມາທາງອາຊີເຮົາແຫຼະ ເວົ້າຢູໂຣບຫຼາຍ. ແຈັກ ມາ ນີ້ແມ່ນເປັນເຈົ້າພໍ່ຂອງວົງການອີຄອມເມີສ. ທຳມະດາຄົນທີ່ເຮັດທຸລະກິດດ້ານອີຄອມເມີສຕ້ອງແມ່ນຄົນທີ່ເກັ່ງຄອມພິວເຕີແມ່ນຕິ ຄົນເຮົາເຊື່ອແບບນັ້ນ. ແຕ່ແຈັກ ມາ ລາວບອກວ່າລາວສົ່ງອີເມວໄດ້ ເຊີດໄດ້ ເບິ່ງດີວີດີໄດ້ ເທົ່ານັ້ນ ຕົວອື່ນບໍ່ຮູ້ຈັກເບິດ ລາວບອກ ແລະ ລາວຈະບໍ່ຮຽນຫຍັງເບິດ ຮູ້ແຕ່ເທົ່ານັ້ນ. ລາວມີເຫດຜົນ ລາວບອກວ່າ ລາວໃຫ້ພະນັກງານເກັ່ງໆອອກ ເປັນຜູ້ເຮັດຊອບແວໃຫ້ ລາວບອກ ອອກແບບມາແລ້ວນະ ຖ້າຂ້ອຍຍັງໃຊ້ບໍ່ເປັນນະ ປະຊາຊົນກໍໃຊ້ບໍ່ເປັນ. ຍ້ອນຫຍັງ? ຂ້ອຍຄືປະຊາຊົນ ຂ້ອຍກໍໂງ່ກັບເຂົາ ແລະ ໃຊ້ບໍ່ເປັນຫຼາຍ ແຕ່ຖ້າຂ້ອຍຍັງໃຊ້ບໍ່ໄດ້ນະ ອັນນີ້ແມ່ນແບບບໍ່ດີ. ລາວກໍເລີຍບໍ່ສົນໃຈເລື່ອງທີ່ວ່າຂຽນຊອບແວແບບໃດ. ສຸດທ້າຍກາຍເປັນຄົນທີ່ປະສົບຄວາມສຳເລັດທາງດ້ານອີຄອມເມີສ. ຫຼາຍຄົນຖາມວ່າ ລາວເຮັດແນວໃດ? ຂ້າພະເຈົ້າຊິບອກ ແຕ່ວ່າບໍ່ທັນບອກຕອນນີ້. ລາວເຮັດແນວໃດ? ຕັ້ງຄຳຖາມໄວ້ກ່ອນ. ຂ້າພະເຈົ້າຂໍແຊເລື່ອງຕໍ່ໄປນີ້ ຂໍອະນຸຍາດເອົາຮູບຜູ້ນຳມາ ຜູ້ນຳທີ່ຂ້າພະເຈົ້າເຄົາລົບ. ຢ່າລືມວ່າມີພອນສະຫວັນດ້ານໜຶ່ງທີ່ສຳຄັນຫຼາຍ ທີ່ເຮັດໃຫ້ຜູ້ນຳປະສົບຄວາມສຳເລັດ ທັງຜູ້ນຳວົງການທຸລະກິດ ແລະ ຜູ້ນຳວົງການການເມືອງ. ຂ້າພະເຈົ້າຢາກແນະນຳຕົວນີ້ຍ້ອນວ່າ ພອນສະຫວັນຕົວນີ້ສຳຄັນແທ້ໆ. ທ່ານຮູ້ບໍ່ວ່າຫົກທ່ານ ສະຕີຟ ຈັອບ ບິວ ເກດ ແຈັກ ມາ ແລະກະທ່ານໄກສອນ ພົມວິຫານ ຜູ້ນຳຂອງພວກເຮົາ ແລະກະເຕີງ ສຽວຜິງ ຕໍ່ມາ ລີ ກວນຢູ ເຂົາມີຢ່າງໜຶ່ງຄືກັນ ຫົກທ່ານນີ້. ໜຶ່ງແມ່ນມີພອນສະຫວັນຢູ່ໃນມືທ່ານ ມີ 34 ຢ່າງ ມີຢ່າງໜຶ່ງຂຽນໃສ່ວ່າ futuristic ຫຼືວ່າ vision ເປັນຄົນທີ່ມີວິໄສທັດ ຮູ້ວ່າ ຮູ້ເບິ່ງໄປຂ້າງໜ້າ ເປັນຄົນທີ່ຮູ້ອະນາຄົດ. ນັ້ນຄືພອນສະຫວັນເດັ່ນສຳຄັນໃດ໋. ຖ້າເພິ່ນບໍ່ຮູ້ນະ ຖືວ່າເພິ່ນບໍ່ປະສົບຜົນສຳເລັດ. ແຕ່ວ່າເຮົາຄືມີມື້ນີ້ແມ່ນບໍ່? ຕົວຢ່າງຄືຜູ້ນຳເຮົາເຮັດໃຫ້ເຮົາມີຢູ່ມີກິນຄູ່ມື້ນີ້. ເຕີງ ສຽວຜິງນີ້ເຮັດໃຫ້ປະເທດຈີນ ຄົນຈີນ 600 ລ້ານຄົນນີ້ຫຼຸດພົ້ນຈາກຄວາມທຸກຍາກ. ລີ ກວນຢູນີ້ເຮັດໃຫ້ປະເທດສິງກະໂປທີ່ບໍ່ມີຫຍັງເລີຍ ໝາຍຄວາມວ່າຢູ່ຫັ້ນນີ້ຂອງຟຣີມີແຕ່ອາກາດ ເຫຼືອແຕ່ຊື້ຄົນອື່ນເບິດ ເຮັດໃຫ້ປະເທດນ້ອຍໆທຸກຍາກ ກາຍເປັນປະເທດທີ່ຈະເລີນແລ້ວ. ຍ້ອນຮູ້ເບິ່ງອະນາຄົດ ຮູ້ວ່າອະນາຄົດຊິເກີດຫຍັງຂຶ້ນ. ອັນນີ້ພອນສະຫວັນນີ້ອາຈານບໍ່ມີໃດ໋ ຂ້າພະເຈົ້າບໍ່ມີເນາະ ຂ້າພະເຈົ້າບໍ່ມີພອນສະຫວັນຕົວນີ້ໃນຕົວຂ້າພະເຈົ້າ. ອັນນີ້ເປັນເພິ່ນມີ ຂ້າພະເຈົ້າເອົາມາລຽງກັນແບບນີ້ເພື່ອໃຫ້ບັນດາທ່ານເຂົ້າໃຈແຈ້ງຂຶ້ນອີກວ່າ ພອນສະຫວັນນະ ມັນສຳຄັນຂະໜາດໃດ ເພື່ອເຮັດໃຫ້ເຮົາມີຈຸດແຂງ. ຂ້າພະເຈົ້າໄລ່ມາວ່ານັບແຕ່ຜູ້ນຳເຮົາມີແຕ່ສອນ ເພິ່ນມີຟິວເຈີຣິສຕິກແລ້ວ ຕໍ່ມາແມ່ນເອັມພາທິກ ຄວາມເຫັນອົກເຫັນໃຈປະຊາຊົນ ອັນນີ້ເຮັດໃຫ້ເພິ່ນຮັກປະຊາຊົນ. ອັນນີ້ແມ່ນເປັນພອນສະຫວັນທີ່ເດັ່ນ. ເຕີງເສີຜິງແມ່ນມີແອັດຊີເວີ ແອັດຊີເວີນີ້ໝາຍຄວາມເປັນພອນສະຫວັນທີ່ຄົນນັກປະສົບຄວາມສຳເລັດ ຄົນທີ່ມີຄວາມອົດທົນ ເພາະລາວເອງຖືກປົດອອກຈາກຕຳແໜ່ງຫຼາຍຄັ້ງ ສຸດທ້າຍມາລາວເຮັດເປີດປະເທດ ເຮັດໃຫ້ປະເທດຈີນຈະເລີນຄູ່ມື້ນີ້. ລີກັນຢູແມ່ນລາວມີຫຍັງ? ຄອມມານ ພອນສະຫວັນຕົວຄອມມານ ພອນສະຫວັນຕົວນີ້ແຫຼະແມ່ນເປັນຄົນທີ່ກ້າຕັດສິນໃຈເດັດຂາດເດັດດ່ຽວ ແລ້ວບໍລິຫານປະເທດແບບຄ່ອນຂ້າງເຄັ່ງຄັດ ບາງຄົນວ່າກົດເຫຼັກ. ອັນນີ້ຂ້າພະເຈົ້າສຶກສາມາ. ແຈັກໝາ ຫຼາຍຄົນສົນໃຈຕົວນີ້ ແຈັກໝາ ແຈັກໝາລາວມີພອນສະຫວັນເດັ່ນກໍແມ່ນວູ ວູນີ້ແມ່ນເປັນພອນສະຫວັນດ້ານຊະນະໃຈຄົນ ເຮັດໃຫ້ຄົນຮັກ ຄົນນິຍົມຊົມຊອບ ແລະ ລາວມີພອນສະຫວັນໂດດເດັ່ນອີກ. ຢ່າລືມເດີ້ວ່າ ກ່ອນຈະເປັນຈຸດແຂງ ຈະຕ້ອງມີພອນສະຫວັນສອງສາມຢ່າງ ຫ້າຢ່າງມາບວກກັນ ຈຶ່ງຄ່ອຍເປັນສຸດຍອດ ເປັນຈຸດແຂງເດ້. ບໍ່ແມ່ນມີແຕ່ພອນສະຫວັນຢ່າງດຽວເດ້ ຕ້ອງເອົາພອນສະຫວັນແຕ່ລະຢ່າງມາບວກກັນ. ຢ່າໄປຫຼົງເດ້ ຖ້າໃຊ້ແຕ່ພອນສະຫວັນຢ່າງດຽວນະ ມັນກໍສ່ຳນັ້ນ ສາມຢ່າງຫຼືຫ້າຢ່າງມາບວກກັນ ຈຶ່ງຄ່ອຍເປັນສຸດຍອດຂອງຈຸດແຂງ. ນັ້ນ ແຈັກໝານີ້ ລາວມີວູຕົວນີ້ ກໍມີຄອມມິວນິເຄຊັນ ລາວເປັນຄົນທີ່ເວົ້າເກັ່ງ ລາວໄປປາໄສໃສນີ້ສຸດຍອດ ເພາະລາວເປັນຄູສອນພາສາອັງກິດ ນັກຮຽນຕິດລາວ. ຈຸດເດັ່ນຂອງລາວຢູ່ບ່ອນວ່າ ລາວໃຊ້ຄອມພິວເຕີບໍ່ເປັນກໍແມ່ນຢູ່ ແຕ່ວ່າລາວມີຜູ້ຮ່ວມກໍ່ຕັ້ງລາວ 17 ຄົນ. ຕອນລາວບໍ່ທັນປະສົບຜົນສຳເລັດນະ ຕອນເປີດເປັນວີໂລເຄດໄຊນາ ຍັງເປັນບໍລິສັດນ້ອຍໆນະ ຄົນ 17 ຄົນນະ ຜູ້ເຮັດວຽກນຳລາວ ຍັງນຳໄປເຮັດວຽກນຳລາວ ລາວໄປໃສກໍໄປນຳ ຍອມຖວາຍຫົວເພື່ອ ຍ້ອນຫຍັງ? ຍ້ອນລາວຊະນະໃຈເຂົາ. ລາວບໍ່ເກັ່ງຄອມພິວເຕີ ແຕ່ວ່າຊະນະໃຈຄົນເກັ່ງໆ. ນັ້ນຄືເປັນສຸດຍອດຂອງຜູ້ນຳທີ່ໃຊ້ຕົວນີ້ ແລະ ສື່ສານເກັ່ງ. ລາວເຈລະຈານີ້ສຸດຍອດ. ລາວໄປຂໍທຶນນີ້ແມ່ນໄດ້ໂລດ ໃຜກໍລົງທຶນນຳລາວ. ຍ້ອນຫຍັງ? ຍ້ອນລາວເຈລະຈາເກັ່ງ ລາວເກັ່ງ ລາວມີພອນສະຫວັນເລື່ອງການສື່ສານ. ນັ້ນເຮັດໃຫ້ແຈັກໝາເປັນຫຍັງຈຶ່ງກາຍເປັນຄົນລວຍ ຍ້ອນວ່າລາວມີພອນສະຫວັນດ້ານຊະນະໃຈ ແລະ ກໍດ້ານສື່ສານ. ເຖິງລາວຊິບໍ່ເກັ່ງເລື່ອງໄອທີກໍຕາມແຕ່ ແລ້ວເຮົາກໍມາຖາມຕົວເອງວ່າ ເຮົາຢາກເຮັດທຸລະກິດໄອທີ ເຮົາກໍບໍ່ຈຳເປັນຕ້ອງເກັ່ງໄອທີກໍໄດ້ ແຕ່ຖາມວ່າເຮົາມີພອນສະຫວັນດ້ານໃດແດ່? ບິວເກດມີພອນສະຫວັນດ້ານໃດເດັ່ນ? ດີເວລອບເປີ ກໍໝາຍຄວາມເປັນນັກພັດທະນາ. ລາວມີເດັ່ນສະແດງອອກແບບໃດ? ລາວເປັນມະຫາເສດຖີອັນດັບໜຶ່ງຂອງໂລກ ແຕ່ປັດຈຸບັນນີ້ລາວຊິມອບເງິນໃຫ້ສັງຄົມ 95 ເປີເຊັນ. ລາວອອກໄປເປັນຕັ້ງມູນນິທິເມລິນດາ ບິວເກດ ບິວ ແອນ ເມລິນດາ ເກດ ເພື່ອຊ່ອຍເຫຼືອຊາວໜຸ່ມ ເດັກນ້ອຍທຸກຍາກຢູ່ທະວີບອາຟຣິກາ. ພອນສະຫວັນດ້ານພັດທະນານີ້ສຳຄັນໃດ໋. ຄົນທີ່ເປັນວໍລັນເທຍ ງານນີ້ເກີດຂຶ້ນໄດ້ແມ່ນຍ້ອນຫຍັງ? ຍ້ອນມີວໍລັນເທຍ ວໍລັນເທຍເກືອບ 70-80 ຄົນ ເຂົາຍອມເສຍສະຫຼະ ເຂົາເພື່ອສັງຄົມສູງຫຼາຍ. ຖ້າບໍ່ມີຄວາມເສຍສະຫຼະຂອງວໍລັນເທຍ ງານນີ້ບໍ່ເກີດ. ແລ້ວແຕ່ລະຄົນກໍມີພອນສະຫວັນດ້ານທີ່ຢູ່. ຕົວຢ່າງຄືລົດທີ່ໄປເອົາຄົນເຈັບຄົນຫຍັງຫັ້ນນະ ຄົນອາສາສະໝັກຫັ້ນນະ ກູ້ໄພນະ ເຂົາມີຕົວນີ້ ເຮັດເພື່ອສັງຄົມ ອັນນີ້ນີ້ສຳຄັນ. ແລ້ວງານນີ້ນີ້ ຂ້າພະເຈົ້າເອງນີ້ ມື້ນີ້ນີ້ ຂ້າພະເຈົ້າຢາກໃຫ້ບັນດາທ່ານຕົບມືແຮງໆໃຫ້ອາສາສະໝັກ. ຄັນບໍ່ຊັ້ນລະ ຂ້າພະເຈົ້າກໍບໍ່ໄດ້ມາຢືນ ພວກທ່ານກໍບໍ່ໄດ້ຟັງ. ຕົບມືແຮງອາສາສະໝັກແດ່ເດີ. ຂອບໃຈອາສາສະໝັກໄອແຊັກ ຍ້ອນທ່ານມີນ້ຳໃຈ ມີພອນສະຫວັນດ້ານນັກພັດທະນາ. ແລະ ຕໍ່ມາແມ່ນ ສະຕີບ ຈັອບ ລາວມີພອນສະຫວັນດ້ານໃດຮູ້ບໍ່? ລາວຂຽນເຮັດເລື່ອງໄອທີບໍ່ເປັນ ບໍ່ເກັ່ງ ແຕ່ລາວມີພອນສະຫວັນດ້ານຫຍັງ? ດ້ານໄອເດຍເຊິນ ກໍໝາຍຄວາມວ່າຄວາມຄິດສ້າງສັນ. ຄົນທີ່ມີຄວາມຄິດສ້າງສັນສູງຫຼາຍແມ່ນຕິ? ຕອນລາວອອກແບບໄອໂຟນລຸ້ນທັດສະກຣີນນະ ໂນເກຍບອກວ່າໂທລະສັບມັນຍັງເອົາມື ມັນຕ້ອງມີປຸ່ມແມ່ນບໍ່? ໂທລະສັບມີປຸ່ມ. ເຂົາບອກວ່າເສຍເສັ້ນທີ່ເອົາໂທລະສັບມີປຸ່ມ ສຸດທ້າຍມາແມ່ນພວກມີປຸ່ມມັນຕາຍເບິດ. ຢູ່ໄດ້ແມ່ນພວກມີປຸ່ມ ຍ້ອນລາວມີໄອເດຍ. ແຕ່ລາວມີອີກພອນສະຫວັນຕົວໜຶ່ງແຂງທີ່ສຸດແມ່ນຫຍັງ? ສະຕຣາເທຈິກ. ພອນສະຫວັນດ້ານນີ້ແມ່ນເອີ້ນວ່າ ຄິດແບບຍຸດທະສາດ ກໍໝາຍຄວາມວ່າລາວເກັ່ງເລື່ອງການຕະຫຼາດຫຼາຍ ໂດຍສະເພາະເປັນເລື່ອງຫຍັງ? ໂຄສະນາ. ເວລາສິນຄ້າໄອໂຟນຈະອອກມາ ຫຼືວ່າສະຕີຟ ຈັອບ ບອກວ່າອີກເດືອນໜຶ່ງນີ້ຂ້ອຍຖະແຫຼງການວ່າສິນຄ້ານີ້ຈະອອກມານະ ນັກຂ່າວທຸກສຳນັກນີ້ແມ່ນລໍຖ້າ ແລະ ແມ່ນຕຽມຫຸ້ມເລີຍວ່າລາວຊິເອົາຫຍັງອອກມາເຮັດໃຫ້ທຸກຄົນແມ່ນສົນໃຈທີ່ສຸດ ແມ່ນບໍ່? ອອກຂ່າວທົ່ວໂລກແມ່ນຊິ ລາວດຶງເອົາຄວາມສົນໃຈຂອງຄົນນະມາຢູ່ທີ່ຕົວລາວ. ນັ້ນຄືພອນສະຫວັນຂອງສະຕີຟ ຈັອບ. ບາງຄົນຖາມ ອັລເບີດ ໄອນສະຕາຍເດ ອັລເບີດ ໄອນສະຕາຍລາວເກັ່ງຫຍັງ? ອັລເບີດ ໄອນສະຕາຍລາວເກັ່ງຄິດ ຄວາມຄິດສ້າງສັນ ລາວເປັນຄົນຄົ້ນຄິດ. ອາຈານຍັງບອກລາວເປັນຄົນທີ່ໂງ່ ຢູ່ກັບຄວາມຄິດຕົວເອງຢູ່ຕະຫຼອດເວລາ. ທີ່ຈິງມັນລາວຄິດ ລາວຈຶ່ງມີຄຳຄົມຂອງລາວບອກວ່າ ຈິນຕະນາການສຳຄັນກວ່າຄວາມຮູ້ ເພາະລາວຄິດຫຼາຍ. ແລ້ວ ເຈ ເຄ ໂຣລິງ ນີ້ຜູ້ຂຽນແຮຣີ ພອດເຕີເດ້ ລາວເກັ່ງຫຍັງ? ຜູ້ນີ້ແມ່ນເກັ່ງ connectness ໝາຍຄວາມວ່າໃດ? ເຊື່ອມໂຍງ. ລາວຂຽນແຮຣີ ພອດເຕີ ລາວຂຽນຮອດ 10 ຕອນ ມັນບໍ່ຈົບຈັກເທື່ອ. ເອົາຕົວນີ້ ຕົວນີ້ ແລ້ວແຮຣີ ພອດເຕີໄດ້ເງິນແລ້ວ ລາວຂຽນອັນນັ້ນ ນະວະນິຍາຍຕົວໃໝ່ ແມ່ນຊື່ຫຍັງ? ສັດມະຫັດສະຈັນ. ຫາກັນເຂົ້າໂຮງອັນ ໂຮງເງົາຫວ່າງບໍ່ດົນນີ້ ເອົາເງິນອີກ. ເລື່ອງນີ້ມັນເກີດຂຶ້ນກ່ອນແຮຣີ ພອດເຕີ. ໂອ້ ມັນຄືມາຫຼາຍເອົາແທ້ເອົາວ່າແທ້ ເພາະວ່າເຂົາເກັ່ງເລື່ອງການເຊື່ອມໂຍງ. ນັ້ນ ນັກປະພັນເຂົາເກັ່ງເລື່ອງເຊື່ອມໂຍງ ເລື່ອງຄວາມຄິດ. ບອກໄດ້ ອາຈານບໍ່ມີຕົວນີ້ເດ້. ຫຼາຍຄົນບອກອາຈານກັບແກ້ວຄືຊິມີຄືລາວ ບໍ່ມີ. ອາຈານເປັນນັກຂຽນ non-fiction ອາຈານແຕ່ງກອນບໍ່ເປັນເດ້. ຂຽນປຸກເກົ້າເຫຼັ້ມກໍແຕ່ງກອນບໍ່ເປັນ ຍ້ອນຫຍັງ? ອາຈານບໍ່ແມ່ນຢູ່ສາຍນັ້ນ. ຢ່າໄປຄິດວ່າອາຈານເກັ່ງໝົດທຸກຢ່າງເນາະ. ວິຊາການອາຈານໂອເຄ ແຕ່ວ່າສາຍປະເພດນະວະນິຍາຍບໍ່ໄດ້ ເພາະອາຈານບໍ່ມີພອນສະຫວັນດ້ານນັ້ນ. ນັ້ນ ທ່ານຮູ້ແລ້ວຕິວ່າແຕ່ລະຄົນມີພອນສະຫວັນ. ນັ້ນ ຢູ່ໃນມືທ່ານມີສາມສີ່ຢ່າງ. ກັບເມືອມື້ແລງໄປຊອກຫາວ່າເຮົານີ້ແມ່ນຕົວໃດ. ແຕ່ບາງຄົນຊິມີບັນຫາເລື່ອງຊອກ ຂ້າພະເຈົ້າແນະນຳວິທີຕໍ່ໄປ. ວິທີໜຶ່ງແມ່ນຜ່ານອອນລາຍ. ຂ້າພະເຈົ້າຈະແນະນຳວິທີທີສອງ ຊອກດ້ວຍຕົນເອງ. ອາຈານໃຊ້ວິທີນີ້ ອາຈານບໍ່ໄດ້ເຂົ້າອອນລາຍເດ້. ອາຈານຊື້ປຶ້ມມາແຕ່ບໍ່ເຂົ້າ. ອາຈານໃຊ້ວິທີປະເມີນຈຸດແຂງ ຊອກຫາຈຸດແຂງດ້ວຍຕົວເຮົາເອງ. ອາຈານໃຊ້ວິທີເຮັດກິດຈະກຳ ລອງເຮັດກິດຈະກຳຫຍັງ ແລ້ວສັງເກດເບິ່ງວ່າເຮົາເຮັດຫຍັງເຮົາເຮັດໄດ້ດີ ເຮັດຫຍັງແລ້ວເກັ່ງ ເຮັດຫຍັງແລ້ວຮຽນຮູ້ໄດ້ໄວ. ນັ້ນແຫຼະຄືເຮົາມີພອນສະຫວັນດ້ານນັ້ນ. ຫຼັງຈາກໄດ້ຕົວນີ້ມາແລ້ວເຮັດຈັ່ງໃດ? ແລ້ວເຮົາໄປພັດທະນາ. ແຕ່ວ່າຖ້າຫາກວ່າ 2-3 ເດືອນແລ້ວເຮັດກິດຈະກຳນີ້ຍັງບໍ່ເຫັນນັ້ນນະ ໃຫ້ປ່ຽນກິດຈະກຳໃໝ່ ເຮັດກິດຈະກຳໃໝ່ໆ ແລະ ສັງເກດອີກ ຈົນກະທັ່ງວ່າພົບ. ຖ້າວ່າຍັງບໍ່ຮູ້ນີ້ໄປທ່ອງທ່ຽວ. ອາຈານເອງນີ້ຫາເງິນເກັບໄວ້ ເກັບເງິນໄວ້ ປີນີ້ໄປທ່ອງທ່ຽວເທື່ອໜຶ່ງ. ໄປທ່ອງທ່ຽວໃຫ້ມັນເກີດໄອເດຍ. ເຂົາບອກວ່າຖ້າໄປທ່ອງທ່ຽວທີ່ໄກທີ່ສຸດ ສຸດຫົວໃຈແລ້ວນະ ເຮົາຊິຮູ້ຕົວຕົນທີ່ແທ້ຈິງ. ລອງໄປທ່ຽວເບິ່ງ ທ່ານຈະໄດ້ໄອເດຍຫຼາຍໆຢ່າງ. ອັນນີ້ແມ່ນແບບທີສອງ. ແຕ່ວ່າແບບທີສອງ ຖ້າຍັງຊອກຫາຈຸດແຂງບໍ່ໄດ້ ຂ້າພະເຈົ້າຢາກໃຫ້ແນະນຳໃຫ້ຊອກຫາ passion. Passion ແມ່ນຫຍັງ? Passion ແມ່ນຄວາມຫຼົງໄຫຼ ຄວາມມັກ. ເຮົາເຮັດຫຍັງແລ້ວເຮັດແລ້ວມ່ວນ ຢາກເຮັດ ບໍ່ແມ່ນຄວາມມັກ ຄວາມຫຼົງໄຫຼ. ເຮົາຊອກຫາຄວາມຫຼົງໄຫຼ ເພາະຄວາມຫຼົງໄຫຼນີ້ກັບພອນສະຫວັນນະ ບໍ່ແມ່ນອັນດຽວກັນເດີ. ພອນສະຫວັນ ຫຼືວ່າຈຸດແຂງກັບຄວາມຫຼົງໄຫຼ ບໍ່ແມ່ນອັນດຽວກັນ ເປັນຄືເອື້ອຍກັບນ້ອງ. ຊອກຫາຄວາມຫຼົງໄຫຼ ຖ້າເຫັນຄວາມຫຼົງໄຫຼ ເຮົາຈະເຮັດໃຫ້ເຮົາສາມາດ ມັນຈະນຳເຮົາໄປສູ່ພອນສະຫວັນກັນ. ແຈັກ ໝາ ລາວແນະນຳດີເດ້. ລາວບອກວ່າ ຖ້າຢາກໄດ້ຄວາມຫຼົງໄຫຼນະ passion ນະ ລາວວ່າວິທີໜຶ່ງ ກ່ອນອາຍຸ 30 ປີນະ ໃຫ້ເຮັດວຽກຢູ່ອົງກອນນ້ອຍໆ ເຮັດວຽກຢູ່ອົງກອນນ້ອຍ. ອັນນີ້ຂໍໂທດເດີ ບັນດາອົງກອນໃຫຍ່ໆ ນີ້ແມ່ນແຈັກ ໝາບອກ. ລາວບອກວ່າ ຖ້າເຈົ້າເຮັດວຽກອົງກອນນ້ອຍໆນະ ເຈົ້າຈະໄດ້ຮັບຄວາມຫຼົງໄຫຼ ແລະ passion ຈາກຫົວໜ້າ ເພາະວ່າເຮັດວຽກອົງກອນນ້ອຍນີ້ແມ່ນໄດ້ເຮັດໝົດທຸກຢ່າງ ແຕ່ທີ່ສຳຄັນແມ່ນໄດ້ໃກ້ຊິດກັບເຈົ້າຂອງບໍລິສັດ. ເພາະວ່າຄົນເປັນເຈົ້າຂອງ ຄົນທີ່ມີ passion ສູງຫຼາຍ ຄົນທີ່ມີຄວາມຫຼົງໄຫຼສູງໃນທຸລະກິດນັ້ນ ຖ້າເຮົາເຮັດວຽກໃນອົງກອນນ້ອຍ ເຮົາຈະໄດ້ໃກ້ຊິດ ແລະ ເຮົາຈະໄດ້ຮູ້ວ່າ ເພິ່ນມີພອນສະຫວັນແບບນີ້ ເຮົາມີພອນສະຫວັນຫຍັງ. ແຕ່ຂໍໂທດເດີ ຄົນຢູ່ບ້ານເຮົາແມ່ນຕ້ອງເຮັດວຽກຢູ່ບໍລິສັດໃຫຍ່ ອົງກອນໃຫຍ່ໆ ມີຊື່ສຽງ ໄປບອກໝູ່ມາແລ້ວ ເອີຍ ຂ້ອຍເຮັດຢູ່ໃສ ບໍລິສັດນີ້ ຈັບນາມບັດໃຫ້ນີ້ກໍຍິ້ມໄປພ້ອມ. ອາຈານນີ້ເຮັດວຽກໃສ ບໍ່ໄດ້ບອກ ເພາະວ່າຂີ້ຄ້ານອະທິບາຍ. ເຂົາຖາມຢູ່ໃສ ຢູ່ໃສ ເພິ່ນບອກມາ ບໍ່ຮູ້. ອາຈານກໍເລີຍບໍ່ຕ້ອງຖາມ ແຕ່ອາຈານບໍ່ສົນໃຈ ເພາະວ່າເຮັດວຽກມາ 13 ປີແລ້ວ ບໍ່ສົນໃຈ ຢາກວ່າໄດ້ກໍຢ່າ ຂ້ອຍເຮັດ 13 ປີແລ້ວ. ເຮັດວຽກອົງກອນໃຫຍ່ ມັນດີ ທ່ານໄດ້ຮຽນຮູ້ລະບົບ. ແຕ່ວ່າຊິໄດ້ພົບຫົວໜ້ານີ້ມັນຍາກໃດ໋. ບາງຄົນນີ້ປີໜຶ່ງກໍບໍ່ໄດ້ພົບຫົວໜ້າໃຫຍ່ ແມ່ນບໍ່? ບໍ່ໄດ້ພົບກັນເລີຍ ບໍ່ໄດ້ຈັບມືອີກ ບໍ່ໄດ້ເຫັນກັນອີກ ແມ່ນບໍ່? ມັນອົງກອນໃຫຍ່ເດ້ ແລະເພິ່ນກໍບໍ່ໄດ້ມາສົນນຳເຈົ້າອີກ. ວິທີຊອກຫາ passion ຫຼືວ່າສິ່ງທີ່ຫຼົງໄຫຼ ເຂົາບອກວ່າມີຫຼາຍແບບ. ແບບທີໜຶ່ງ ເຮັດຫຍັງແລ້ວມີຄວາມສຸກ. ແບບທີສອງ ເຮັດຫຍັງແລ້ວຊີວິດມີຄວາມໝາຍ. ຕົວຢ່າງຄືເປັນອາສາສະໝັກແບບນີ້. ວິທີທີສາມແມ່ນເຮັດຫຍັງແລ້ວເວລາຜ່ານໄປໄວແທ້. ຢ່າລືມເດີ້ວ່າ ເຮັດຫຍັງແລ້ວເຮັດໄດ້ດີ ອັນນີ້ແມ່ນຈຸດແຂງ ຫຼື ພອນສະຫວັນ. ເຮັດຫຍັງແລ້ວມີຄວາມສຸກ ອັນນີ້ຄື passion. ມັນຕ່າງກັນໜ້ອຍໜຶ່ງ ຢ່າໄປຫຼົງເດ້. ເຮັດແລ້ວມີຄວາມສຸກ ເຮັດແລ້ວມັນເກັ່ງ. ຖ້າເຮັດແລ້ວເກັ່ງ ແລ້ວແມ່ນອັນນີ້ໃຫ້ໂຍນໄປໃສ່ຈຸດແຂງ ໂຍນໄປໃສ່ພອນສະຫວັນ. ເຮັດແລ້ວມີຄວາມສຸກ ເຮັດແລ້ວເວລາເບິດ ອັນນີ້ແມ່ນເປັນ passion ເປັນຄວາມໝາຍຕ່າງກັນໜ້ອຍໜຶ່ງ ແບບເອື້ອຍກັບນ້ອງ ຢ່າຫຼົງກັນ. ແລ້ວຂ້າພະເຈົ້າມີຈຸດປະສົງວ່າເປັນຫຍັງຕ້ອງເອົາມາປົນກັນມື້ນີ້ ຊິບອກ ຈັກໜ້ອຍຊິບອກວ່າເປັນຫຍັງເນາະ. ຕົວຢ່າງຄື Michael Phelps ນີ້ ລາວເປັນນັກກິລາຜູ້ອັນດັບໜຶ່ງຂອງໂລກທີ່ໄດ້ຫຼຽນໂອລິມປິກຫຼາຍທີ່ສຸດ. ແຕ່ວ່າຕ້ອງເຂົ້າໃຈເດີ້ວ່າ ນອກຈາກລາວເກັ່ງທີ່ສຸດແລ້ວລອຍນ້ຳນະ ລາວຕ້ອງຊ້ອມລອຍນ້ຳນະ ມື້ລະ 6 ຊົ່ວໂມງ. ຢູ່ໃນນ້ຳມື້ລະ 6 ຊົ່ວໂມງນະ. ຖ້າຄົນບໍ່ມັກກິລາລອຍນ້ຳແທ້ໆ ແມ່ນ ໂອ້ ເກັ່ງຢູ່ເດ້ ເຊົາແມ່ນບໍ່? ແຕ່ເຂົາຫຼົງໄຫຼເນາະ. ນັ້ນ ຕົວຢ່າງຢູ່ບ້ານເຮົາ ອັນນີ້ຂໍອະນຸຍາດຈາກທ່ານອິນທີ ເດືອນສະຫວັນນະ. ທ່ານອິນທີ ເດືອນສະຫວັນ ເປັນຕົວຢ່າງຂອງຄົນເຮັດວຽກໃນສິ່ງຕົວເອງມີຄວາມສຸກ. ເຈົ້າຂອງຮ້ານອາຫານຂອບໃຈເດີ. ລາວເປັນຄົນທີ່ມັກເລື່ອງກິດຈະກຳກິລາປະເພດຜະຈົນໄພ. ລາວມັກ ລາວກໍເປີດບໍລິສັດ Green Discovery ເພື່ອຫຍັງ? ເພື່ອບໍລິການທຸລະກິດເລື່ອງທ້າທາຍ ຫຼື ຜະຈົນໄພເລີຍ. ລາວໃຫ້ຄຳຄົມມາປີກາຍນີ້ ປີນີ້ເອົາມາສະເໜີຕໍ່. ລາວບອກວ່າ ຖ້າເຮົາໄດ້ເຮັດໃນສິ່ງທີ່ເຮົາມັກ ຫຼື ມັກສິ່ງທີ່ເຮັດ ຖືວ່າວຽກທີ່ເຮົາເຮັດແມ່ນມີຄວາມເພີດເພີນ ເຊິ່ງເທົ່າກັບວ່າຜ່ອນຄາຍ ທີ່ເຮົາໃຊ້ເວລາກັບມັນໂດຍບໍ່ເບື່ອເລີຍ. ຖ້າເຮົາເຮັດໃນສິ່ງທີ່ເຮົາຫຼົງໄຫຼນັ້ນແມ່ນ ສຸດທ້າຍແລ້ວເຮົາຈະມີຄວາມສຸກທີ່ສຸດ ເວລາກໍຜ່ານໄປ. ນັ້ນ ຄົນມີ passion ນີ້ແມ່ນປະສົບຄວາມສຳເລັດຫຼາຍເນາະ. ແຕ່ວ່າມີຈຸດແຂງ ຕ້ອງມີຄວາມຫຼົງໄຫຼພ້ອມ. ຕົວຢ່າງຂໍ້ທີໜຶ່ງ ຂ້າພະເຈົ້າໃສ່ຄະແນນ ຫຼາຍຄົນ ຫຼາຍຄົນມີຄວາມສາມາດ ເຊັ່ນ ຫຼິ້ນດົນຕີ, ສິລະປະ, ກິລາ, ແຕ່ງອາຫານ. ຫຼາຍຄົນມີຄວາມສາມາດ, ຫຼາຍຄົນມີຄວາມສາມາດດ້ານນີ້, ແຕ່ວ່າຖ້າບໍ່ໃຊ້ມັນ, ມັນກໍບໍ່ມີຄວາມໝາຍ. ຖ້າວ່າເປັນຄົນທີ່ມີພອນສະຫວັນ ແຕ່ບໍ່ນຳໃຊ້ມັນ, ບໍ່ພັດທະນາມັນ, ຂ້າພະເຈົ້າໃຫ້ F ຄະແນນ F ຕົກ, ຕົກ ບໍ່ຜ່ານ. ແລະ ມີຫຼາຍຄົນທີ່ບໍ່ມີພອນສະຫວັນ, ທີ່ບໍ່ເກັ່ງ, ແຕ່ມີຄວາມຫຼົງໄຫຼ. ມື້ນີ້ບໍ່ເກັ່ງ, ມື້ໜ້າບໍ່ເກັ່ງ, ແຕ່ຖ້າພັດທະນາມັນ, ບໍ່ຫຼົງໄຫຼ, ທຸ່ມເທກັບມັນ, ສຸດທ້າຍກໍເກັ່ງ. ອາຈານໃຫ້ ອັນນີ້ແມ່ນໃຫ້ A ໃຫ້ຄະແນນ A ກໍໝາຍຄວາມວ່າ ຄົນຫຼາຍຄົນເປັນນັກທຸລະກິດດັງໆ ແມ່ນເຂົາມີຄວາມຫຼົງໄຫຼໂດຍທີ່ບໍ່ມີພອນສະຫວັນ, ໂດຍທີ່ບໍ່ມີຈຸດແຂງ, ແຕ່ເຂົາປະສົບຄວາມສຳເລັດ. ອາຈານໃຫ້ A. ອາຈານໃຫ້ເບິ່ງຂໍ້ທີສາມ ກໍໝາຍຄວາມວ່າ ມີຫຼາຍຄົນເກັ່ງ, ມີພອນສະຫວັນ ແລະ ມີຄວາມຫຼົງໄຫຼ ຫຼື ມີ passion ພ້ອມ. ອາຈານໃຫ້ A ບວກ. ນັ້ນເປົ້າໝາຍຂອງມື້ນີ້ກໍຄື ໃຫ້ຊອກຫາຈຸດແຂງ ແລະ ຕ້ອງມີ passion ນຳ. ນັ້ນຄືຈຸດສູງສຸດໃນການບັນຍາຍມື້ນີ້ ແມ່ນຢາກໃຫ້ເນັ້ນທີ່ຈຸດນີ້ ຄືໄດ້ສອງຢ່າງ ໝາຍຄວາມວ່າມີພອນສະຫວັນ ມີ passion ຈຶ່ງປະສົບຄວາມສຳເລັດ. ບາງຄົນຖາມອາຈານວ່າ ມີບໍ່ຄົນແບບນີ້? ມີ ມີ. ຕົວຢ່າງຄື ປິກາໂຊ ໂມຊາດ. ຄືໂມຊາດນີ້ສາມາດແຕ່ງເພງໄດ້ແຕ່ອາຍຸ 5 ປີ, ແຕ່ວ່າແຕ່ງເພງໄດ້ ລາວເຮັດຫຍັງ? ລາວມີພອນສະຫວັນ ແຕ່ວ່າລາວພັດທະນາພອນສະຫວັນໃດ໋, ລາວຊ້ອມ ລາວຝຶກ ລາວຮຽນ. ເປັນຫຍັງລາວຊິເຮັດອັນນັ້ນ? ຍ້ອນວ່າລາວຫຼົງໄຫຼໃນສິ່ງທີ່ລາວມີພອນສະຫວັນ. ມັນອັນດຽວກັນ, ແຕ່ບາງຄົນແຍກກັນ, ແຕ່ບາງຄົນອັນດຽວກັນ. ບາງຄົນມີພອນສະຫວັນ ແຕ່ວ່າບໍ່ໄດ້ໃຊ້ມັນ ກໍຖືບໍ່ມີຄວາມໝາຍ, ແຕ່ບາງຄົນມີພອນສະຫວັນ ແລ້ວກໍທັງມັກທັງຫຼົງໄຫຼ, ອັນນັ້ນແມ່ນສຸດຍອດ. ສິ່ງທີ່ອາຈານຢາກແນະນຳໃຫ້ມີຕົວນີ້ເນາະ. ກັບມາໃສ່ແບບສຸດທ້າຍ, ແບບຊອກຫາພອນສະຫວັນ ຫຼືວ່າຈຸດແຂງຕົວສຸດທ້າຍ. ຖາມໝູ່, ຖ້າສົມມຸດວ່າເຮົາບໍ່ຢາກເຂົ້າປະເມີນອອນລາຍ, ປະເມີນຕົວເອງກໍບໍ່ພົບ, ໃຫ້ຖາມໝູ່, ໃຫ້ໝູ່ຊ່ວຍເບິ່ງຈຸດແຂງເຮົາແດ່, ເພາະບາງຄົນຮູ້ໄດ້ວ່າເຮົາມີຈຸດແຂງຫຍັງ. ຖາມວ່າເຮົາມີຈຸດແຂງຫຍັງ? ຖາມຄົນ ບອກພອນສະຫວັນຂ້ອຍນີ້ສາມຢ່າງ ຂ້ອຍເກັ່ງຫຍັງ? ຖາມໝູ່ ແລ້ວກໍບອກວ່າຕົວເອງ ວ່າເຮົານີ້ມີຄວາມຫຼົງໄຫຼ ມີແພຊຊັນຫຍັງແດ່. ຫຼັງຈາກນັ້ນມາແລ້ວກະໃຊ້ເວລາຄິດໜ້ອຍໜຶ່ງ ແລ້ວກະຟັງໝູ່ອະທິບາຍ. ຫຼັງຈາກວ່າໝູ່ແນະນຳແລ້ວ ແລ້ວເຮົາມາຄິດເບິ່ງວ່າ ໂອ້ ສິ່ງທີ່ໝູ່ແນະນຳແມ່ນຖືກ ເຮົາທັງມີຄວາມຫຼົງໄຫຼ ແລະ ທັງມີພອນສະຫວັນ ແລ້ວເຮົາພັດທະນາມັນເລີຍ. ແຕ່ວ່າບາງເທື່ອຕ້ອງໃຊ້ເວລາເດ້ ຢ່າລືມຕ້ອງໃຊ້ເວລາເນາະ ແລະ ຖ້າຮູ້ວ່າມັນເປັນພອນສະຫວັນ ເປັນຄວາມຫຼົງໄຫຼ ແລ້ວແມ່ນຕັ້ງເປົ້າໝາຍ ແລ້ວກໍລົງມືເຮັດ ຢ່າລືມເດ້ ຕ້ອງລົງມືເຮັດ ແລ້ວເຮົາຈຶ່ງຄ່ອຍປະສົບຜົນສຳເລັດ. ສິ່ງທີ່ເອົາໃຈໃສ່ ຂ້າພະເຈົ້າເນັ້ນອີກ ໃກ້ຊິເບິດແລ້ວ ໃກ້ຊິເບິດແລ້ວໜ້ອຍໜຶ່ງ. ສິ່ງທີ່ເອົາໃຈໃສ່ນະແມ່ນວ່າ ໝູ່ຫັ້ນນະ ບໍ່ແມ່ນວ່າໝູ່ດີເບິດທຸກຄົນໃດ໋. ບາງເທື່ອເຮົາຖາມເຂົານະ ເຂົາບໍ່ໄດ້ບອກເຮົາໃດ໋. ຢ່າລືມເດີ ຄົນອ້ອມຂ້າງເຮົາມີສີ່ປະເພດ. ປະເພດທີໜຶ່ງ ຄົນອ້ອມຂ້າງເຮົາ ໝູ່ຄູ່ເຮົາ ແມ່ນຄົນທີ່ຮັກເຮົາ ສົ່ງເສີມເຮົາ ພ້ອມໃຫ້ຄຳແນະນຳ. ຄົນອ້ອມຂ້າງປະເພດທີສອງ ແມ່ນບໍ່ໄດ້ສົນໃຈ ເຂົາສົນໃຈຕົວເອງ ເຂົາບໍ່ໄດ້ສົນໃຈເຈົ້າ. ແບບທີສາມແມ່ນຫຍັງ? ແບບທີສາມ ລໍຖ້າໃຫ້ເຈົ້າລົ້ມເຫຼວ ຈຶ່ງຄ່ອຍສົມນ້ຳໜ້າ ລົ້ມເຫຼວສົມນ້ຳໜ້າ. ແບບທີສີ່ແມ່ນຫຍັງ? ຊ້ຳຕື່ມເວລາເຈົ້າລົ້ມເຫຼວ. ສີ່ປະເພດໃດ໋ ນັ້ນໃຫ້ເນັ້ນໃສ່ປະເພດທີໜຶ່ງ ຄົນທີ່ຄ່ອນຂ້າງແບບດີກັບເຮົາແທ້ໆ ຢ່າເນັ້ນ. ແຕ່ວ່າຖ້າບັງເອີນໄປພົບຄົນທີ່ແບບທີສາມ ແບບທີສີ່ຫັ້ນນະ ເຂົາແນະນຳຫັ້ນນະ ຕົວຢ່າງຄືອັນນະ ກຳນັນສະຕາຍຂອງໄສເນາະ ຕອນລາວຮ້ອງເພງທຳອິດ ເຂົາບອກວ່າ ໄສເອີຍ ເຈົ້າອັນນັກຮ້ອງອັນນັ້ນ ເຊົາຮ້ອງເພງຊະ ເຈົ້າຕຸ້ຍ ເຈົ້າບໍ່ງາມບໍ່ຫຼໍ່ ໃຫ້ລາວເຊົາຮ້ອງເພງ ແຕ່ລາວບໍ່ເຊົາ ລາວເຮັດອັນລະບັ້ມທີຫົກ ລາວຈຶ່ງຄ່ອຍເປັນຄົນທີ່ໂດ່ງດັງທີ່ສຸດ ແມ່ນບໍ່? ເອລວິສ ເພຣສລີ ຄືກັນ ຄ້າຍເພງບາງຄ້າຍບອກລາວວ່າ ເຈົ້າໄປຂັບລົດບັນທຸກຊະ ຈົນທ້າຍມາລາວກາຍເປັນນັກຮ້ອງຣັອກແອນໂຣດັງທີ່ສຸດໃນປະຫວັດສາດ. ບາງຄົນເຂົາກໍຕຳໜິເຮົາໄດ໋ ແຕ່ວ່າເຮົາຈະໃສ່ໃຈຫຼາຍຖ້າມີຄົນຕຳໜິເນາະ. ອັນນີ້ສຳຄັນສຸດ. ກ່ອນປິດ ຂ້າພະເຈົ້າຢາກຍົກຕົວຢ່າງ ຕົວຢ່າງຕົວນີ້ແມ່ນ ຂ້າພະເຈົ້າບໍ່ໄດ້ເປັນຕົວແທນຈຳໜ່າຍໃຫ້ຂອງນາລີເນາະ ແຕ່ວ່າຂ້າພະເຈົ້າຢາກຍົກຕົວຢ່າງຂອງຄົນລາວ ເປັນຄົນໜຸ່ມທີ່ເຂົາໃຊ້ທັງພອນສະຫວັນທີ່ເປັນຈຸດແຂງ ແລະກໍໃຊ້ທັງຄວາມຫຼົງໄຫຼ ແລະເຮັດທຸລະກິດ ຖືວ່າປະສົບຄວາມສຳເລັດ ແລະຍັງໜຸ່ມນ້ອຍ. ນາລີນະມີໜຶ່ງ ຊື່ມະໂນທິບ ເຮົາເອີ້ນກະຕ່າຍກໍໄດ້. ລາວບອກວ່າແພຊຊັນຂອງລາວ ລາວຫຼົງໄຫຼໃນເຄື່ອງແຕ່ງກາຍ ຫຼົງໄຫຼໃນເຄື່ອງແຕ່ງກາຍ. ກ່ອນລາວຊິເປີດເຮັດກະເປົານາລີ ກະເປົາລາວປະຍຸກ ກະເປົານາລີ ລາວຫຼົງໄຫຼໃນເຄື່ອງແຕ່ງກາຍ. ແຕ່ວ່າຢ່າຫຼົງລະຫວ່າງວ່າຄວາມຫຼົງໄຫຼກັບຄວາມມັກໃດ໋. ໂດຍສ່ວນໃຫຍ່ 90 ເປີເຊັນຂອງຜູ້ຍິງນະມັກເຄື່ອງແຕ່ງກາຍຢູ່ແລ້ວ. ເປັນຫຍັງເຂົາເປີດຮ້ານຂາຍເສື້ອຜ້າຫຼາຍ ແລ້ວກໍລົ້ມເຫຼວຫຼາຍແມ່ນບໍ່? ຍ້ອນເຂົາມັກ ແຕ່ເຂົາບໍ່ໄດ້ຫຼົງໄຫຼ. ມັກກັບຫຼົງໄຫຼບໍ່ຄືກັນ. ຕົວຢ່າງຄືຜູ້ສາວ ທ່ານມັກຜູ້ສາວກໍໄດ້ແຕ່ມັກ ຂ້ອຍມັກເຈົ້າ. ແຕ່ວ່າຖ້າຫຼົງໄຫຼກໍບອກວ່າ ໂອ້ຍ ອ້າຍນະ ບໍ່ເຫັນໜ້າເຈົ້າມັນຕາຍແຫຼະ ນອນບໍ່ຫຼັບ. ອັນນັ້ນແມ່ນຫຼົງໄຫຼ ເຫັນໜ້າເຈົ້າ ຢາກເຫັນໜ້າເຈົ້າ ຢາກຟັງສຽງເຈົ້າ ຢາກເຫັນຮອຍຍິ້ມເຈົ້າ ອ້າຍຈຶ່ງນອນຫຼັບ. ອັນນັ້ນເອີ້ນວ່າຫຼົງໄຫຼ. ແຕ່ບອກວ່າອ້າຍມັກນ້ອງນະ ອັນນັ້ນແມ່ນມັກຊື່ໆ. ແລະຄົນເຮັດທຸລະກິດຄູ່ມື້ນີ້ມັກຊື່ໆ ເປີດຮ້ານກາເຟກໍເປີດກາເຟນຳກັນ ຮ້ານຂາຍເສື້ອຜ້າກໍເປີດ ມັກກໍມັກ ແຕ່ມັກຊື່ໆ ບໍ່ແມ່ນຫຼົງໄຫຼ. ກໍເລີຍຂໍໂທດເດີ ລົ້ມຫຼາຍແລ້ວ ລົ້ມຫຼາຍແລ້ວ. ຍ້ອນຫຍັງ? ບໍ່ເຂົ້າໃຈວ່າຕົວເອງຫຼົງໄຫຼມັນເຮັດຫຍັງ. ລາວຫຼົງໄຫຼ ຫຼົງໄຫຼດ້ານເຄື່ອງແຕ່ງກາຍ. ຕໍ່ມາພອນສະຫວັນຂອງລາວມີຫຍັງ? ມັກແຕ້ມຮູບແຕ່ນ້ອຍ ແລ້ວກໍມີຫຍັງ? ມີວູ ມີແນວຄິດສ້າງສັນແລ້ວ ມີວູ ແລ້ວກໍມີຄອມມິວນິເຄຊັນ. ຈຸດແຂງຂອງລາວແມ່ນມີສາມຢ່າງນີ້. ພອນສະຫວັນກໍໄດ້ເຫັນລາວເປັນຈຸດແຂງ. ຄວາມຮູ້ລາວຮຽນອອກແບບເອງ ຕອນລາວເຮັດກະເປົາ ແລະ ທັກສະລາວມີຫຍັງ? ເຄີຍຮຽນຢູ່ທະນາຄານການຄ້າຕ່າງປະເທດ BCL ມີທັກສະເພາະວ່າເຮັດເລື່ອງການຕະຫຼາດເດ້ ກໍເລີຍໄດ້ເຮັດກິດຈະກຳຫຼາຍ. ລາວບໍ່ແມ່ນນັກສຸດຍອດນັກອອກແບບ ແຕ່ວ່າລາວເກັ່ງແມ່ນສາມາດເຂົ້າກັບຄົນໄດ້ ເຮັດໃຫ້ຄົນນິຍົມຊົມຊອບໄດ້. ລາວນຳສະເໜີເກັ່ງ. ນັ້ນບວກກັນທັງໝົດນີ້ແຫຼະເຮັດໃຫ້ລາວ ອັນນີ້ເປັນກະເປົາເນາະ ມັນບໍ່ຢາກແຈ້ງປານໃດ ອັນນີ້ເນາະ ກະເປົານາລີ ເຮັດໃຫ້ທຸລະກິດຂອງລາວປະສົບຜົນສຳເລັດ ຄືທັງມີຄວາມຫຼົງໄຫຼ ແລະກໍທັງມີຈຸດແຂງພ້ອມ. ກ່ອນປິດ ຂ້າພະເຈົ້າຢາກແນະນຳວ່າການຊອກຫາຈຸດແຂງນີ້ ສິ່ງທີ່ເອົາໃຈໃສ່ທີ່ສຸດມັນແມ່ນມີຢູ່ສີ່ຂໍ້. ຕົວທີໜຶ່ງແມ່ນ ຖ້າເຮົາຮູ້ພອນສະຫວັນ ຫຼື ຮູ້ຈຸດແຂງແລ້ວ ຢ່າໃຊ້ເປັນຂໍ້ອ້າງ. ບາງຄົນວ່າ ໂອ້ຍ ອາຈານບອກຂ້ອຍວ່າຂ້ອຍເກັ່ງດ້ານນີ້ ຂ້ອຍບໍ່ສົນດ້ານອື່ນນະ. ຖ້າມັນບໍ່ດີນະ ກໍຕ້ອງໄດ້ປ່ຽນແປງ. ບໍ່ແມ່ນວ່າ ໂອ້ຍ ຂ້ອຍນີ້ນະ ມີຈຸດແຂງນີ້. ຖ້າມັນບໍ່ດີ ປ່ຽນ, ຢ່າເປັນຂໍ້ອ້າງວ່າ ອັນນີ້ຄືສິ່ງທີ່ດີທີ່ສຸດຂອງຂ້ອຍ. ຖ້າວ່າຈຸດແຂງມັນມີຫຼາຍເກີນໄປ ມັນເຮັດໃຫ້ຄົນອື່ນມີບັນຫານະ ກໍຕ້ອງປ່ຽນ. ຕົວຢ່າງຄືມີຈຸດແຂງດ້ານຫຍັງ? ປະມານດ້ານຄວບຄຸມຫັ້ນນະຄັບ. ມີແຂງຫຼາຍ ຄວບຄຸມໝົດ. ຢູ່ໃນເຮືອນຄວບຄຸມຜົວ ຄວບຄຸມເມຍ ອັນນີ້ບໍ່ເອົາ ມັນມີແຮງໂພດ. ຫຼາຍເກີນໄປໂພດ ອັນນີ້ກໍບໍ່ດີເນາະ ມັກຄວບຄຸມເດ້. ບາງຢ່າງກໍດີ ແຕ່ວ່າບາງຢ່າງໃຊ້ບໍ່ຖືກທີ່ຖືກເວລາ ມີບັນຫາເດ້ເນາະ. ຕົວຢ່າງຄື ອັລເບີດ ອາຍສະຕາຍ ເປັນຄົນຄືຄົນບ້າແບບນີ້ຫັ້ນນະ ສັງຄົມເຂົາກໍບອກເປັນບ້າບໍ ແບບນີ້ຫັ້ນນະ. ແຕ່ວ່າສິ່ງສຸດທ້າຍແທ້ໆ ຂ້າພະເຈົ້າຢາກແນະນຳວ່າ ຈົ່ງເຂົ້າໃຈວ່າຄົນເຮົາມີຄວາມແຕກຕ່າງ. ຈົ່ງເຄົາລົບຈຸດແຂງຄົນອື່ນ ແລະ ອາຈານຂໍແນະນຳອີກວ່າ ຕໍ່ໜ້າໄປຖ້າຜູ້ໃດເຮັດວຽກໂຮງແຮມນະ ເຫັນພະນັກງານຊັກເຄື່ອງລອນດຣີຫັ້ນນະ ເຫັນເຂົາຫຍອກກັນ ຍິ້ມໃຫ້ເຂົາແດ່ເນາະ. ບາງເທື່ອອະນາຄົດເຂົາກໍຈະມາຢືນບັນຍາຍແບບອາຈານນີ້ກໍມີເນາະ. ບໍ່ແມ່ນຜິວສະຫຼິດ ກໍແມ່ນ ເອີຍ ນະ ບໍ່ຮູ້ໃດໃຜເປັນໃດແມ່ນບໍ່? ກໍເບິ່ງເຂົາແດ່. ອັນນີ້ຝາກໄວ້ເນາະ ເພາະອາຈານເອງກໍເປັນຄົນຊັກເຄື່ອງ ສຸດທ້າຍມາກໍໄດ້ມາຢືນຢູ່ແບບນີ້ຫັ້ນນະ. ກໍຢ່າໄປເບິ່ງຄົນທີ່ໜ້າຕາ ຕ້ອງເບິ່ງຄົນທີ່ຄວາມສາມາດ ຄົນທີ່ມີພອນສະຫວັນ. ເມຍຂອງແຈັກ ມາ ມະຫາເສດຖີອັນດັບສອງຂອງຈີນ ລາວບອກວ່າຜົວລາວແຈັກ ມາ ໜ້າຕາບໍ່ໄດ້ດີ ລາວວ່າ ຂີ້ຮ້າຍຊ້ຳ ແຕ່ລາວບໍ່ໄດ້ມັກທີ່ໜ້າຕາ ລາວມັກທີ່ຄວາມສາມາດ. ນັ້ນ ເຮົາຕ້ອງເລືອກເອົາແບບນັ້ນນີ້. ແຕ່ສຸດທ້າຍຢ່າລືມວ່າຕ້ອງມີແພັດເຊິນ ແລະ ມີຈຸດແຂງ ບວກກັນໃຫ້ມັນໄດ້. ຖ້າວ່າເຮົາມີແຕ່ພອນສະຫວັນ ຖ້າບໍ່ມີແພັດເຊິນນະ ຢ່າເຮັດ ເຮັດກໍບໍ່ມີຄວາມສຸກດອກ. ນັ້ນຕ້ອງມີສອງຢ່າງຕົວນີ້ເນາະ. ນັ້ນ ກ່ອນຈາກມື້ນີ້ ຂ້າພະເຈົ້າມີເລື່ອງເລົ່າປິດບາດສຸດທ້າຍ ກ່ອນຈະໄດ້ມອບຄຳຖາມໃຫ້ບັນດາທ່ານ. ເລື່ອງນີ້ແມ່ນເລື່ອງຂອງລາ ຕ້ອງໄປ ໝາຍຄວາມວ່າພໍ່ເຖົ້າຕົວນີ້ ຫຼານກັບພໍ່ເຖົ້ານີ້ກັບຕົວລາ ຕ້ອງໄປຜ່ານສີ່ໝູ່ບ້ານ. ໄປໝູ່ບ້ານທີໜຶ່ງ ໃຫ້ພໍ່ເຖົ້າຂີ່ກ່ອນ. ຫຼັງຈາກນັ້ນມາກາຍບ້ານຊາວບ້ານເຂົາບອກວ່າ ອັນທໍລະມານຫຼານເດັກນ້ອຍ ເປັນຫຍັງຜູ້ເຖົ້າຄືຂີ່ ຄືບໍ່ໃຫ້ເດັກນ້ອຍຂີ່? ໄປບ້ານທີສອງ ປ່ຽນໃຫ້ເດັກນ້ອຍຂີ່ ຜູ້ເຖົ້າຍ່າງເອົາ. ເຂົາກໍບອກວ່າ ອັນນີ້ແມ່ນທໍລະມານຜູ້ເຖົ້າ ເດັກນ້ອຍເປັນຄົນຍ່າງ ເປັນຫຍັງເດັກນ້ອຍຂີ່? ເອົາແຫຼະ ໄປບ້ານທີສາມ ຂີ່ນຳກັນເບິດເລີຍ ເພື່ອບໍ່ໃຫ້ມີຄົນເວົ້າໃຫ້. ປະຊາຊົນກໍເວົ້າອີກວ່າ ເປັນຫຍັງທໍລະມານສັດ ໂຕລານ້ອຍໆຄືຂີ່ທັງສອງຄົນ ທໍລະມານສັດບໍ່ດີ. ອ້າວແລ້ວ ຂີ່ຜູ້ໜຶ່ງປ່ຽນກໍບໍ່ດີ ຂີ່ນຳກັນກໍບໍ່ດີ. ໄປຮອດບ້ານທີສີ່ ດີໃຈຫຼາຍ ເພາະວ່າ ໂອ້ຍ ບໍ່ມີໃຜເວົ້າໃຫ້ຂ້ອຍແລ້ວ ຖືວ່າຂ້ອຍມີວິທີໃໝ່ດີທີ່ສຸດ. ກໍໝາຍຄວາມວ່າ ຖ້າຫຼານຂີ່ເຂົາກໍເວົ້າໃຫ້ ຖ້າພໍ່ເຖົ້າຂີ່ກໍເວົ້າໃຫ້ ຖ້າຂີ່ສອງຄົນກໍເວົ້າໃຫ້ ບໍ່ຕ້ອງມີໃຜຂີ່ ຍ່າງເອົາເລີຍ ຍ່າງຈູງໂຕລາໄປເລີຍ. ກາຍບ້ານທີສີ່ກໍມີປະຊາຊົນເວົ້າອີກ ພວກເຈົ້າຄືມາຈ້າແທ້ ມີລາກໍບໍ່ໃຊ້ ມີລາກໍບໍ່ໃຊ້ ລາແມ່ນເອົາມາໃຊ້ ຈ້າແທ້. ນິທານເລື່ອງນີ້ມັນມາຈາກຮາວາດແຕ່ 100 ປີ ແຕ່ວ່າອາຈານສັງຂານເພິ່ນມາແຕ່ງມ່ວນຫຼາຍ. ອັນນີ້ມັນສອນໃຫ້ເຮົາວ່າ ເຮົາຊິດີ ເຮົາຊິບໍ່ດີ ກໍມີຄົນເວົ້າໃຫ້ຕະຫຼອດ ດີຫຼືບໍ່ດີຄົນກໍເວົ້າ. ດັ່ງນັ້ນແລ້ວ ຖ້າຢາກເຮັດຫຍັງເຮັດໂລດ ຖ້າວ່ານີ້ຄືຈຸດແຂງລະ ລົງມືເຮັດໂລດ ຢ່າໄປສົນໃຈ just do it ແບບຄືໄນກີຫັ້ນ ເຮັດໂລດ. ນັ້ນ ຢ່າໄປສົນໃຈວ່າຄົນອື່ນຊິຄິດແບບໃດ. ຂ້າພະເຈົ້າຂໍຝາກຄຳມາເວົ້າຕົວນີ້ເປັນ ເວລາເລີ່ມຕົ້ນປ່ຽນແປງຊີວິດໃໝ່ ບາງຄົນອາດຈະບໍ່ມັກເຮົາ ແຕ່ຖ້າເຮົາໄປສົນໃຈ ແລະ ຄາດຫວັງໃຫ້ຄົນອື່ນເຂົ້າໃຈເຮົາຫັ້ນນະ ເຮົາຈະເປັນທຸກທີ່ສຸດ. ສະນັ້ນ ຢ່າໄປສົນໃຈວ່າຄົນອື່ນຈະຄິດແບບໃດ ອັດຫູ ລົງມືເຮັດໂລດ. ຄຳເວົ້າສຸດທ້າຍ ຝາກໃຫ້ເບິດປິດງານມື້ນີ້ກໍຄື ເຈົ້າຈະບໍ່ສາມາດເປັນເຈົ້າຂອງອະນາຄົດໄດ້ ຖ້າຍັງໄປສົນໃຈວ່າຄົນອື່ນຈະຄິດແບບໃດຕໍ່ເຈົ້າ. ຂໍຂອບໃຈ. ຂໍຖາມເນາະອາຈານເນາະ ຂໍອະນຸຍາດເນາະ ຢາກຖາມອາຈານວ່າ ແມ່ນຊ່ວງເວລາໃດທີ່ວ່າອາຈານສັບສົນໃນຊີວິດຫຼາຍທີ່ສຸດ? ຕອນອາຈານຂຶ້ນມາວຽງຈັນໃໝ່ໆ ປີ 1997 ຕອນນັ້ນລະມີເງິນ 20,000 ກີບ ບໍ່ມີພີ່ນ້ອງ ບໍ່ຮູ້ຈັກຊີວິດຊິເປັນຈັ່ງໃດ. ເປັນຊ່ວງທີ່ແບບວ່າ ເງິນໃນຖົງ 20,000 ກີບ ບໍ່ມີພີ່ນ້ອງ ແລ້ວມາຢູ່ວຽງຈັນ ໄດ້ຢູ່ກັບອັນເຮືອນເອື້ອຍຜູ້ໝູ່ ອາຈານຄິດວ່າ ມັນເປັນຊ່ວງທີ່ແບບວ່າ ມືດມົນທີ່ສຸດໃນຊີວິດ. ເງິນ 20,000 ກີບນະ ຂາຍເຄື່ອງແມ່ນຂີ່ລົດຖີບເລາະຂາຍເຄື່ອງ ເຄື່ອງກັບໄຟຈີນນະ ແລະ ຕອນຂາຍເຄື່ອງແລ້ວແມ່ນລົດຖີບຄໍຫັກ ມັນເກົ່າແຮງ ແລ້ວແມ່ນສະຫຼົບເປັດ 20 ນາທີ ແລ້ວແມ່ນຫຍິບໜຶ່ງເຂັມ. ຮອຍຫຍິບຍັງມີຢູ່ນີ້ ຖ້າຜູ້ໃດຢາກເບິ່ງລົງໄປ ຊິແກ້ໃຫ້ເບິ່ງ. ລົດຖີບຄໍຫັກ ສະຫຼົບເປັດ 20 ນາທີ ຫຍິບໜຶ່ງເຂັມ. ມີເງິນໃນຖົງ 20,000 ກີບ ບໍ່ມີພີ່ນ້ອງ ຕ້ອງດີ້ນລົນເປັນກຳມະກອນ ແລ້ວກໍຫາເງິນຮຽນໜັງສືເອງຈົນຈົບປະລິນຍາໂທ. ຊ່ວງນັ້ນເປັນຊ່ວງມືດມົນທີ່ສຸດໃນຊີວິດ. ແຕ່ວ່າຂ້າພະເຈົ້າເອງຂອບໃຈ ຖ້າບໍ່ມີຊ່ວງເວລານັ້ນ ຂ້າພະເຈົ້າຈະບໍ່ເຂັ້ມແຂງຄືມື້ນີ້. ຫຼັງຈາກທີ່ຂ້າພະເຈົ້າເຮັດວຽກມາແບບເປັນກຳມະກອນແລ້ວ ມີເງິນ 20,000 ກີບ ຫຍິບໜຶ່ງເຂັມ ເຮັດວຽກມາຫ້າບ່ອນ ຖືກບາງຄົນດ່າຂ້າພະເຈົ້າວ່າເປັນນັກຂຽນຕາກເສື້ອ ຖືກໄລ່ອອກຈາກໜຶ່ງບໍລິສັດ ຖືກໄລ່ອອກໜຶ່ງສະມາຄົມ ແຕ່ອາຈານບໍ່ເຄີຍຍອມຈຳນົນ. ນັ້ນຄືອາຈານພູມໃຈຄົນນີ້. ຂອບໃຈ. ຄຳຖາມໃໝ່. ທີນີ້ກະຖືວ່າມີໂອກາດໄດ້ມາກະດີໃຈແຮງ ແລະ ຄຳຖາມທີ່ຢາກຖາມກໍຄື ເມື່ອກີ້ອາຈານໄດ້ເວົ້າໄປເນາະວ່າ ອາຈານເຄີຍຖືກໄລ່ອອກຈາກວຽກ. ໂອເຄ ມື້ນີ້ເຮົາມາຖາມວ່າວຽກທີ່ອາຈານຖືກໄລ່ອອກແມ່ນວຽກໃດ ແລະ ຍ້ອນຫຍັງ? ເຈົ້າ ຂອບໃຈ. ປີ 2001 ຫາ 2003 ແມ່ນອອກ 2001 ອອກຈາກໂຮງແຮມເມີກຽວ ຫຼັງຈາກເປັນພະນັກງານຊັກເຄື່ອງແລ້ວ ໄປເຮັດວຽກນຳບໍລິສັດເກົາຫຼີ ເປັນບໍລິສັດລາວເກົາຫຼີຄອມພິວເຕີ ແຕ່ບໍລິສັດນີ້ຍຸບແລ້ວປັດຈຸບັນນີ້. ເຮັດປີທີໜຶ່ງ ກະໄປໄດ້ດີຫັ້ນແຫຼະ. ປີທີສອງມາ ປີ 2003 ໄປຖຽງຫົວໜ້າ. ວ້າຍ ຖຽງຫົວໜ້າ ຫົວໜ້າກໍໄລ່ອອກແມ່ນບໍ່? ຂ້າພະເຈົ້າຫົວແຂງ ອັນນີ້ບໍ່ດີ. ໄປຖຽງຫົວໜ້າ ຂ້າພະເຈົ້າກໍມີສ່ວນຜິດ ເພາະໄປຖຽງຫົວໜ້ານີ້ ຖືກໄລ່ອອກຍ້ອນຖຽງຫົວໜ້າ. ລົມກັນບໍ່ເຂົ້າໃຈ ຖຽງໄປນຳມາ ແລ້ວກໍຜິດໃຈແຮງອອກ. ອາຈານເອງອັນນັ້ນ ອາຈານຍອມຮັບວ່າ ຕອນແຕ່ກີ້ມັນໂທດຫົວໜ້າແຮງໃດ໋ ດຽວນີ້ຊິຮູ້ວ່າອັນນັ້ນຄືຄວາມຜິດເຮົາ. ຊິຖືກຊິຜິດກໍຢ່າ ຢ່າໄປຖຽງຫົວໜ້າ. ອັນນີ້ເປັນບົດຮຽນທີ່ອາຈານຈື່ໄວ້ເດີ. ຖຽງຫຼາຍໄປຂອງໜີແທ້ໆ ຊີວິດ. ຄັນອາຈານຕ້ອງອອກຈາກວຽກຕົວນັ້ນມາ ທັງໆທີ່ແມ່ນຕອນນັ້ນແມ່ນເອົານ້ອງຊາຍຂຶ້ນມາຮຽນຢູ່ສາທິດ ແລະ ຕ້ອງໄປເຊົ່າເຮືອນຫ້ອງແຖວຢູ່ສະພັງເມິກ ແລະ ບໍ່ມີເງິນລ້ຽງນ້ອງຊາຍອີກ ແລະ ຖືກໄລ່ອອກອີກ. ຈົນກະທັ່ງວ່າມີມື້ໜຶ່ງຕື່ນນອນຂຶ້ນມາເຫັນນ້ອງຊາຍນັ່ງໄຫ້ຢູ່. ອາຈານຖາມວ່າໄຫ້ເຮັດຫຍັງ? ບໍ່ຢາກກັບບ້ານໄປສະຫວັນນະເຂດ. ເປັນຫຍັງຄືຢ້ານກັບບ້ານ? ຍ້ອນວ່າເຈົ້າຖືກໄລ່ອອກຈາກວຽກແລ້ວ. ມື້ນັ້ນອາຈານນອນບໍ່ໄດ້ເລີຍ ຕື່ນເຊົ້າໄປຫາວຽກ ແລ້ວມາໄດ້ບໍລິສັດປັດຈຸບັນນີ້. ນັ້ນໃຫ້ຈື່ໄວ້ວ່າແບບນີ້ ຂ້າພະເຈົ້າຂໍຝາກຄຳຄົມໃຫ້ວ່າ ຈົ່ງເປັນດວງດາວທີ່ເຈີດຈ້າ ແຕ່ຢ່າໄປບັງແສງຂອງດວງເດືອນ. ສັງຄົມວ່າທຸກຄົນນີ້ເນາະ ທຳງານເພື່ອຄວາມຢູ່ລອດເນາະ ແລະ ຕ້ອງການຄວາມສຳເລັດໃນຊີວິດ. ຈະຖາມວ່າຄວາມສຳເລັດສູງສຸດຂອງມະນຸດແມ່ນຫຍັງອາຈານ? ຕ້ອງຄິດແບບນີ້ເດີວ່າ ຄວາມສຳເລັດກັບຄວາມສຸກບໍ່ແມ່ນອັນດຽວກັນ. ຄວາມສຳເລັດເກີດມາຈາກການມີເປົ້າໝາຍ ແລະ ລົງມືເຮັດໄປສູ່ເປົ້າໝາຍ. ອັນນັ້ນແມ່ນໃຫ້ເກີດຄວາມສຳເລັດ. ແຕ່ວ່າຢາກມີຄວາມສຸກ ບໍ່ແມ່ນປະສົບຄວາມສຳເລັດມີຄວາມສຸກໃດ໋. ຢາກມີຄວາມສຸກຕ້ອງແມ່ນພໍໃຈໃນວິຖີດຳລົງຊີວິດ, ພໍໃຈຮູບແບບການດຳລົງຊີວິດ ຈະເກີດມີຄວາມສຸກ. ຖ້າເຈົ້າພໍໃຈໃນສິ່ງທີ່ເຈົ້າມີແບບນີ້, ເຈົ້າພໍໃຈຈະເປັນແບບນີ້, ອັນນັ້ນຈະເກີດຄວາມສຸກ. ແຕ່ຖ້າເຈົ້າບໍ່ພໍໃຈ, ລວຍກວ່າບິວເກດ ເຈົ້າບໍ່ມີຄວາມສຸກ. ອັນນີ້ໃຫ້ແຍກກ່ອນ ແລ້ວມັນຊິກັບມາຕອບຄຳຖາມອີກວ່າ ຄວາມສຳເລັດທີ່ສູງສຸດໃນຊີວິດຂອງເຮົາແມ່ນຫຍັງ? ອັນນີ້ບໍ່ມີຄຳຕອບຕາຍຕົວ, ແຕ່ຂ້າພະເຈົ້າມີຄຳແນະນຳໜ້ອຍໜຶ່ງ, ແຕ່ວ່າຊິຖືກຫຼືຜິດ ຂໍອະນຸຍາດກ່ອນວ່າ ຖ້າຢາກເວົ້າເຖິງຄວາມສຳເລັດສູງສຸດໃນຊີວິດມະນຸດ, ຂ້າພະເຈົ້າໃຫ້ແນວນີ້ ເຮັດຫຍັງກໍຢ່າ, ຄວາມສຳເລັດທີ່ຍິ່ງໃຫຍ່ ມັນບໍ່ກ່ຽວກັບຕົວເຮົາຜູ້ດຽວ, ມັນບໍ່ກ່ຽວວ່າເຮົາມີເງິນຫຼາຍ, ມັນບໍ່ກ່ຽວວ່າເຮົາມີຊື່ສຽງຫຼາຍ, ມັນບໍ່ກ່ຽວວ່າເຮົາຫຍັງ. ມັນກ່ຽວກັບວ່າເຮົານີ້ເຮັດຫຍັງເພື່ອຄົນອື່ນ, ເຮັດຫຍັງເພື່ອແຜ່ນດິນເຮົາເກີດມາ, ເຮັດຫຍັງເພື່ອໂລກນີ້. ຖ້າເຮົາເຮັດໃຫ້ຄົນອື່ນຫຼາຍ, ຊ່ອຍຄົນອື່ນຫຼາຍ, ເຮັດໃຫ້ຊີວິດຄົນອື່ນປະສົບຄວາມສຳເລັດ, ເຮັດໃຫ້ປະເທດຊາດຈະເລີນ, ຄວາມສຳເລັດຈະຍິ່ງໃຫຍ່ທີ່ສຸດ. ແມ່ນຕົວນັ້ນແມ່ນຄຳຕອບ. ຂໍຂອບໃຈ. ໂດຍ ຂໍຄຳຖາມເລີຍ. ໂດຍ ເຊີນເລີຍ. ໂດຍ ຄົນເກັ່ງເຂົາຄິດຈັ່ງໃດ? ໂອ້ ເປັນຄຳຖາມຍາກອັນໜຶ່ງ. ໂອ້ ໂອເຄ ແຈ້ງມາໜ້ອຍໜຶ່ງ ຂອບໃຈນະ. ຂ້າຍອມສອງເຫຼັ້ມຄືເກົ່າອີກເດີ ເອົາສອງເຫຼັ້ມເລີຍ ສອງເຫຼັ້ມເລີຍ ສອງເຫຼັ້ມເລີຍ ເອົາ ເລືອກເອົາສອງເຫຼັ້ມເລີຍ ເອົາເລີຍ ເອົາສອງເຫຼັ້ມ. ຂອບໃຈທີ່ຍ້ອງອາຈານເກັ່ງ, ແຕ່ວ່າອາຈານຂໍບອກກ່ອນວ່າ ຖ້າຖາມວ່າອາຈານ ຈານເກັ່ງຄົນອື່ນບໍ່? ອາຈານຄິດວ່າອາຈານບໍ່ເກັ່ງຄົນອື່ນ ເພາະວ່າຄົນເຮົາເກັ່ງບໍ່ຄືກັນ. ແຕ່ອາຈານຄິດວ່າອາຈານຢູ່ໃນລະດັບໜຶ່ງ. ການເປັນນັກເວົ້າຂອງອາຈານບໍ່ແມ່ນສູງສຸດໃດ. ອາຈານນີ້ບໍ່ແມ່ນທຽບບໍ່ໄດ້ກັບພວກມືອາຊີບລະດັບໂລກຕາເວັນຕົກ. ອາຈານຢູ່ໃນລະດັບໜຶ່ງຊື່ໆ. ແຕ່ຖ້າປຽບທຽບກັບຄົນຢູ່ບ້ານເຮົາກໍອາດຈະພໍໄດ້ເດັ່ນແດ່. ແຕ່ວ່າຖ້າຖາມວ່າອາຈານຄິດແບບໃດ? ອາຈານຄິດແບບນີ້. ຖ້າຄົນໃດຄິດວ່າຕົວເອງຫັ້ນເກັ່ງທີ່ສຸດ ປະສົບຄວາມສຳເລັດແລ້ວ ແມ່ນຄົນຜູ້ນັ້ນແຫຼະແມ່ນກຳລັງຕົກຕ່ຳ. ນັ້ນກໍໝາຍຄວາມວ່າ ສິ່ງທີ່ຄົນທີ່ປະສົບຄວາມສຳເລັດ ຫຼືວ່າຄົນເກັ່ງທີ່ສຸດຄິດນະ ເຂົາຈະບໍ່ຍອມໃຫ້ຕົວເອງແບບວ່າ ຂ້ອຍນີ້ເກັ່ງທີ່ສຸດ. ເຂົາຈະຄິດວ່າເຂົາຍັງມີຫຼາຍຢ່າງຕ້ອງຮຽນຮູ້ ຕ້ອງພັດທະນາ. ອັນນັ້ນແມ່ນແນວຄິດຂອງຄົນທີ່ເກັ່ງແທ້ໆ. ໂອເຄ ຂໍຂອບໃຈ. ໂອເຄ ເປັນຄຳຖາມທີ່ດີຫຼາຍ. ຢ່າລືມໃຫ້ໜຶ່ງເຫຼັ້ມເດີ. ຖາມວ່າເຮົາຊິຮູ້ໄດ້ໃດວ່າເຮົາປະສົບຄວາມສຳເລັດແລ້ວ? ຄຳຕອບງ່າຍໆທີ່ສຸດ, ສູດຂອງຄວາມປະສົບຄວາມສຳເລັດແມ່ນ ໜຶ່ງ ຕ້ອງມີເປົ້າໝາຍ, ສອງ ຈັ່ງລົງມືເຮັດໄປສູ່ເປົ້າໝາຍຕົວນັ້ນ. ຖ້າວ່າເຈົ້າໄປເຮັດສູ່ເປົ້າໝາຍນັ້ນສຳເລັດ ກໍໝາຍຄວາມວ່າເຮົາປະສົບຄວາມສຳເລັດແລ້ວ. ງ່າຍໆ ຄືວ່ານ້ອງຕັ້ງເປົ້າໝາຍວ່າ ຂ້ອຍຊິມີເງິນປະມານ 5 ລ້ານພາຍໃນປີນີ້ນະ. ຖ້າວ່ານ້ອງເກັບເງິນໄດ້ 5 ລ້ານ ກໍນ້ອງປະສົບຄວາມສຳເລັດ. ແຕ່ວ່າຄວາມສຳເລັດຂອງນ້ອງນະ ມັນຊິໃຫຍ່ຊິນ້ອຍ ຄົນອື່ນຊິນິຍົມຊົມຊອບບໍ່ ມັນອີກເລື່ອງໜຶ່ງ. ນ້ອງອາດຈະພູມໃຈຕົວເອງ ແຕ່ຄົນອື່ນບໍ່ໄດ້ພູມໃຈກໍມີ. ນັ້ນຄວາມສຳເລັດກໍຄືລົງມືເຮັດສູ່ເປົ້າໝາຍ. ແຕ່ວ່າຖ້າຢາກໃຫ້ຄົນອື່ນນິຍົມຊົມຊອບ ຄົນອື່ນດີໃຈ ຄົນອື່ນຍ້ອງຫັ້ນນະ ຄວາມສຳເລັດນ້ອງຕ້ອງຍິ່ງໃຫຍ່. ຍິ່ງໃຫຍ່ບ່ອນໃດ? ຄວາມສຳເລັດຕ້ອງບໍ່ຜູກຕິດສະເພາະເຮົາ. ຄວາມສຳເລັດຕ້ອງກ່ຽວກັບຄົນອື່ນ, ເຮັດໃຫ້ຄົນອື່ນ, ຊ່ອຍເຫຼືອຄົນອື່ນ, ຊ່ອຍເຫຼືອສັງຄົມ. ຍິ່ງເຮັດເພື່ອສັງຄົມເທົ່າໃດ ຄວາມສຳເລັດຍິ່ງຍິ່ງໃຫຍ່ເທົ່ານັ້ນ. ໂອເຄ ຂໍຂອບໃຈ. ຄຳຖາມໃໝ່ ເຊີນເລີຍ. ໃໝ່ນຳ ຄຳຖາມກໍມີຢູ່ວ່າ ອາຈານບອກວ່າ ເຮັດໃນສິ່ງທີ່ເຮົາມັກເນາະ ກໍຈະເອີ້ນວ່າ passion ເນາະ. ແຕ່ວ່າເຮົາເຮັດໄປໃນໄລຍະໜຶ່ງແລ້ວ ແບບເຮົາທໍ້ ເຮົາໝົດກຳລັງ ບໍ່ຮູ້ແບບຊິໄດ້ inspiration ມາຈາກໃສ. ອໍ ໝາຍຄວາມວ່າເຮັດໄລຍະໜຶ່ງແລ້ວທໍ້ຖອຍເນາະ ແລ້ວເຮົາຊິມີແຮງບັນດານໃຈມາແບບໃດແມ່ນບໍ່? ອັນນີ້ເປັນຄຳຖາມທີ່ດີທີ່ສຸດ. ການຈະລົງມືເຮັດໄປສູ່ເປົ້າໝາຍນະ ມັນຂຶ້ນກັບວ່າເປົ້າໝາຍເຮົາໃຫຍ່ຫຼືນ້ອຍ. ຖ້າເຈົ້າຕັ້ງເປົ້າໝາຍໃຫຍ່ເກີນໄປ ຍາວໄກເກີນໄປນະ ເຈົ້າເຮັດຈະໃຫ້ໄປເຖິງເປົ້າໝາຍນະ ເຈົ້າຈະທໍ້ ມັນຈະເມື່ອຍ ເພາະມັນຕ້ອງໃຊ້ເວລາຫຼາຍ ຄວາມພະຍາຍາມຫຼາຍ. ຂ້າພະເຈົ້າແນະນຳວ່າມີເປົ້າໝາຍໃຫຍ່ ແຕ່ວ່າໃຫ້ແຕກເປົ້າໝາຍໃຫຍ່ເປັນເປົ້າໝາຍນ້ອຍ. ສົມມຸດມີເປົ້າໝາຍ 10 ປີ 10 ປີຈະໄດ້ເງິນຢູ່ປະມານ 100 ລ້ານ ສົມມຸດແບບນີ້ຫັ້ນນະ. ເຮົາແຕກລົງມານ້ອຍໆ ສົມມຸດວ່າປີໜຶ່ງເອົາປະມານເທົ່າໃດກ່ອນ ປີໜຶ່ງ 10 ລ້ານໄດ້ບໍ່ ສົມມຸດແບບນີ້ຫັ້ນນະເນາະ. ຄືເຮັດຫຍັງກໍຢ່າຕັ້ງເປົ້າໝາຍທີ່ມັນໃຫຍ່ເກີນໄປ ແຕ່ວ່າຢ່າຕັ້ງເປົ້າໝາຍນ້ອຍເກີນໄປອີກ. ຖ້ານ້ອຍເກີນໄປ ມັນເຮັດໃຫ້ເຮົາບໍ່ທ້າທາຍ. ແຕ່ຖ້າຕັ້ງໃຫຍ່ເກີນໄປແລ້ວນະ ມັນຈະເຮັດໃຫ້ເຮົາຮູ້ສຶກວ່າບາງຄັ້ງທໍ້ ເວລາເຮົາບໍ່ໄດ້ຕາມທີ່ເຮົາຄາດຫວັງ. ດັ່ງນັ້ນແລ້ວ ຂ້າພະເຈົ້າໃຫ້ຕັ້ງເປົ້າໝາຍໃຫຍ່ ແຕ່ເປົ້າໝາຍໃຫຍ່ກໍຢ່າໃຫ້ມັນໃຫຍ່ເກີນຈົນວ່າມັນບໍ່ເປັນຄວາມຈິງ. ໃຫຍ່ ແຕ່ວ່າໃຫ້ມັນສາມາດທີ່ຈະມັນເປັນໄດ້ໃນອະນາຄົດ ແລະ ແຕກເປົ້າໝາຍໃຫຍ່ນັ້ນລົງມາສູ່ເປົ້າໝາຍນ້ອຍ. ແລະ ເຮັດແບບນີ້ແລ້ວ ເວລາເຮົາບັນລຸເປົ້າໝາຍນ້ອຍ ສຳເລັດໄປເທື່ອລະຂັ້ນ ເທື່ອລະຂັ້ນ ເທື່ອລະຂັ້ນ ຫຼັງຈາກນັ້ນມາເຮົາຈະຄ່ອຍຮູ້ວ່າ ເຮົາຈະຄ່ອຍມີກຳລັງໃຈ. ເພາະວ່າຖ້າເຮົາເຮັດເປົ້າໝາຍແບບດຽວ ແບບຄືແລ່ນນະ ຖ້າແລ່ນ 100 ຫຼັກບາດດຽວເຮົາແລ່ນບໍ່ໄດ້. ຖ້າເຮົາແລ່ນໄປໂພນໂຮງນີ້ມື້ດຽວເຮົາແລ່ນບໍ່ໄດ້. ຖ້າແລ່ນມື້ນີ້ໄປນອນຢູ່ນາຊາຍທອງ ມື້ໜ້າໄປນອນຢູ່ອັນນະ ຍັບເຂົ້າໄປອີກ ເຮົາຈະຄ່ອຍເຖິງເປົ້າໝາຍ ເຮົາຈະບໍ່ເມື່ອຍຫຼາຍ. ໃຫ້ແຕກເປົ້າໝາຍອອກມາ ແລະ ອັນນີ້ແມ່ນວິທີຂອງອາຈານແນະນຳ. ໂອເຄເນາະ ຂໍຂອບໃຈ. ຂໍຄຳຖາມໃໝ່. ອາຈານ ນ້ອງມີຄຳຖາມ ອັນ ສອງຄຳຖາມເນາະ. ໂດຍ ໂດຍ ເຊີນເລີຍ. ຄຳຖາມທີໜຶ່ງແມ່ນ ຢາກຮູ້ວ່າຈຸດໃດເປັນຈຸດທີ່ອາຈານຕັດສິນໃຈເດັດຂາດຈາກພະນັກງານຊັກເຄື່ອງແລ້ວ ຈົນມາຮອດປັດຈຸບັນນີ້ ຈົນສາມາດໄປຢືນໄດ້ເວທີເປັນນັກເວົ້າໃຫ້ແຮງບັນດານໃຈ. ແລ້ວກໍຍັງມີຄຳຖາມສອງແມ່ນ ເປັນຫຍັງຫຼາຍຄົນມັກອ້າງວ່າ ຂ້ອຍມີສຸຂະພາບບໍ່ດີ ຂ້ອຍມີຂາດຕົວນີ້ຕົວນີ້ ແລ້ວຂ້ອຍຈຶ່ງບໍ່ສາມາດເຮັດທຸລະກິດປະສົບຜົນສຳເລັດໄດ້. ແລ້ວຢາກໃຫ້ອາຈານເວົ້າເຖິງວ່າຄົນພວກນັ້ນເຂົາເຈົ້າເປັນຄົນທີ່ຄິດແບບໃດ? ເປັນຄຳຖາມທີ່ດີ ສອງຄຳຖາມກັບສອງເຫຼັ້ມເດີເນາະ. ຢ່າລືມເດີ ອາສາສະໝັກຢ່າລືມແຈກເດີ ປຶ້ມຢູ່ນີ້. ເປັນຄຳຖາມທີ່ດີຫຼາຍ. ຄຳຖາມທີໜຶ່ງ ເປັນຫຍັງຂ້າພະເຈົ້າຈາກຄົນຊັກເຄື່ອງ ຈົນວ່າມື້ທຳອິດມັນຮາກແຕກຮາກແຕນຂຶ້ນ ບໍ່ຢາກເຂົ້າເລີຍ ຄ່ອຍມາເປັນນັກເວົ້ານັກຂຽນແບບນີ້? ມັນຕອບຍາກ ເພາະວ່າຄືກັບສະຕີຟ ຈັອບ ລາວກໍບອກ ລາວແນະນຳດີເດ້ ເວລາເຮົາເບິ່ງອະນາຄົດນະ ມັນຈະມົວໆນະ ບໍ່ມີໃຜດອກວ່າຈະເຫັນອະນາຄົດແບບນີ້ ແບບນີ້ ແບບນີ້ຊັດເຈນ ເປັນໄປບໍ່ໄດ້. ສິ່ງທີ່ເຮັດໄດ້ແມ່ນໃຫ້ເຮັດໂລດ ເຮັດຫຍັງກໍຢ່າ ແຕ່ວ່າໃຫ້ຖາມໃຈຕົວເອງຕະຫຼອດວ່າ ເຮົາເຮັດນີ້ແມ່ນສິ່ງທີ່ເຮົາຕ້ອງການບໍ່? ແມ່ນສິ່ງທີ່ເຮົາ ເຮົາມັກແທ້ບໍ່? ໃຫ້ຖາມຕົວເອງຕະຫຼອດ ເພາະວ່າເວລາເຮັດໄປແລ້ວ ເຮົາຖາມຕົວເອງຕະຫຼອດນະ ພອນສະຫວັນເດັ່ນໆ ຄວາມສາມາດເດັ່ນ ມັນຈະອອກມາ ມັນຈະອອກມາມື້ໜຶ່ງ. ແຕ່ເຈົ້າຕ້ອງໝັ່ນຖາມຕົວເອງວ່າ ເຮົາເຮັດນີ້ຖືກແລ້ວບໍ່? ດີແລ້ວບໍ່? ຢ່າເຮັດໄປຕາມກະແສວ່າຄົນອື່ນເຮັດ ເຮັດໄປໂລດ. ຕ້ອງຖາມຕົວເອງກ່ອນວ່າ ມັນແມ່ນວຽກທີ່ເຮົາມັກແທ້ບໍ່? ຂ້າພະເຈົ້າຫາບ່ອນເຮັດ ປ່ຽນ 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 ແຕ່ວ່າປ່ຽນຫຼາຍບ່ອນບໍ່ດີເດີ. ອັນນີ້ບໍ່ແນະນຳໃຫ້ປ່ຽນອອກຂ້າພະເຈົ້າ ແຕ່ວ່າບ່ອນທີ່ເກືອບທີ່ສຸດທ້າຍນີ້ ມັນຍ້ອນຖືກໄລ່ອອກ ອັນນີ້ກໍຈຳເປັນເນາະ. ນັ້ນຢ່າປ່ຽນຫຼາຍເກີນໄປ ແຕ່ວ່າສຳຄັນນະ ເຮົາຕ້ອງຮັກໃນວຽກທີ່ເຮົາເຮັດ. ຂ້າພະເຈົ້າຢູ່ບໍລິສັດປັດຈຸບັນນີ້ 13 ປີແລ້ວ ບໍ່ໄດ້ປ່ຽນອີກເລີຍ. ຂ້າພະເຈົ້າກໍຈະເປັນພະນັກງານຢູ່ ເປັນຮອງອຳນວຍການຂອງບໍລິສັດທີ່ເຮັດວຽກປັດຈຸບັນ ບໍລິສັດນ້ອຍໆ. ແຕ່ຢ່າລືມຖາມຈິດໃຈຕົວເອງສະເໝີວ່າແມ່ນແທ້ບໍ່? ບາງຄັ້ງມັນກໍຕອບຍາກ ມັນມົວໆເນາະ. ແລະອາຈານເອງຕອນນັ້ນກໍບໍ່ໄດ້ຄິດຫຍັງຫຼາຍ ຮູ້ແຕ່ວ່າເຮັດວຽກມັນບໍ່ມີຄວາມສຸກ ແລ້ວກໍໄປ ບ່ອນນີ້ກໍໄປ ບ່ອນນັ້ນບ່ອນໄປ. ສຸດທ້າຍອາຈານບອກ ຢາກແນະນຳແບບນີ້ວ່າ ບ່ອນເຮັດວຽກນະ ບໍ່ມີບ່ອນໃດດີທີ່ສຸດໃນໂລກນີ້. ວຽກທີ່ດີທີ່ສຸດບໍ່ແມ່ນບ່ອນທີ່ເຮົາເຮັດທຳອິດ ຫຼື ທີສອງ ເປັນບ່ອນສຸດທ້າຍໃນຊີວິດ. ຖ້າຈະຢູ່ບ່ອນດຽວນະ ຈົນຕະຫຼອດຊີວິດ ກັບວຽກຕົວນັ້ນມັນດີທີ່ສຸດ. ຈຶ່ງຄ່ອຍຮູ້ວ່າວຽກທີ່ດີທີ່ສຸດຄືບ່ອນສຸດທ້າຍຂອງຊີວິດ. ອາຈານເອງກໍຕັດສິນໃຈອອກ ຍ້ອນເຫດຜົນຫຼາຍຢ່າງ ແຕ່ວ່າຍ້ອນວ່າຖາມຕົວເອງຕະຫຼອດ ສຸດທ້າຍແລ້ວຈຶ່ງຄ່ອຍມາເຖິງຈຸດນີ້ເນາະ. ຄຳຖາມໂຕຕໍ່ມາລະແມ່ນ ຖາມວ່າຄົນເຮົາມັກແກ້ຕົວວ່າ ຂ້ອຍບໍ່ມີເວລາ, ຂ້ອຍສຸຂະພາບບໍ່ແຂງແຮງ, ຂ້ອຍບໍ່ສະຫຼາດ, ອັນນັ້ນແມ່ນຄົນແກ້ຕົວ. ຄົນສ່ວນໃຫຍ່ແລ້ວແມ່ນມັກຫາເຫດຜົນມາແກ້ຕົວເພື່ອຈະບໍ່ເຮັດ. ແຕ່ວ່າຄົນທີ່ປະສົບຄວາມສຳເລັດນະ ເຂົາບໍ່ມີເຫດຜົນມາບອກວ່າເປັນຫຍັງຈະຕ້ອງເຮັດ, ເຂົາມີແຕ່ຕ້ອງລົງມືເຮັດ ແລະ ບໍ່ຮູ້ອະທິບາຍ, ຮູ້ແຕ່ວ່າຕ້ອງໄດ້ເຮັດ. ນັ້ນຄືຄົນປະສົບຄວາມສຳເລັດ. ແຕ່ຄົນລົ້ມເຫຼວບອກວ່າ ຍ້ອນນັ້ນ ຍ້ອນນັ້ນ ຍ້ອນນັ້ນ. ຍິ່ງຄົນມີເຫດຜົນຫຼາຍເທົ່າໃດ ຍິ່ງບໍ່ປະສົບຄວາມສຳເລັດ. ຂອບໃຈ. ຂໍຄຳຖາມໃໝ່. ອາຈານ ໂອເຄ ເຊີນພັກ. ຜົມວ່າຢາກຖາມວ່າ ເຮົາຢາກແບບວ່າ ເຮົາເປັນຄົນຂີ້ອາຍ ແຕ່ວ່າເຮົາຢາກກ້າວຈາກຄວາມເປັນຄົນຂີ້ອາຍ ແຕ່ບໍ່ຢາກໃຫ້ເປັນຄົນຂີ້ອາຍ ຄືຢ່າງເຊັ່ນ ອາຈານເວົ້າມາວ່າມີແພຊຊັນອີ່ຫຍັງ ແບບວ່າຫຼົງຮັກຫຼົງໄຫຼ ແລະ ຮູ້ແລ້ວວ່າຈຸດແຂງຂອງເຮົາໂຕໃດ ແຕ່ວ່າເຮົາເສຍຂໍ້ຢ່າງໜຶ່ງ ຄືເຮົາເປັນຄົນຂີ້ອາຍ ບໍ່ກ້າສະແດງອອກ. ແຕ່ຄູບາຢາກຂໍຄຳແນະນຳຈາກອາຈານວ່າ ຈະເຮັດແນວໃດທີ່ວ່າເຮົາຈະບໍ່ເປັນຄົນຂີ້ອາຍ ແລະ ກ້າສະແດງອອກ ກ້າເວົ້າ ກ້າວ່າຕໍ່ໜ້າຄົນຫຼາຍໆຄົນ. ຂໍຂອບໃຈອາຈານ. ໂດຍ ຂໍຂອບໃຈ. ເວລາກາຍ ຂໍໂທດຫຼາຍໆ. ຍັງຕື່ມອີກຄຳຖາມສຸດທ້າຍ ຫຼັງຈາກຕອບຄຳຖາມຂອງອາຈານ ອີກຂໍ້ສຸດທ້າຍເດີ. ຂໍຕອບໃຫ້ອາຈານກ່ອນວ່າ ຂີ້ອາຍ ວິທີຊະນະຄວາມຂີ້ອາຍ ກໍໝາຍຄວາມວ່າຄົນຂີ້ອາຍຄືຄົນທີ່ບໍ່ມີຄວາມໝັ້ນໃຈ ບໍ່ມີຄວາມກ້າ. ມີຄຳເວົ້າຂອງມາກາເຣັດ ແທັດເຊີ. ມາກາເຣັດ ແທັດເຊີນີ້ ພໍ່ຂອງລາວແມ່ນແນະນຳໃຫ້ລາວວ່າ ລູກເອີຍ ເວລາເຮັດຫຍັງກໍຢ່າ ຢູ່ໃສໃຫ້ນັ່ງທາງໜ້າ ໃຫ້ນັ່ງທາງໜ້າ ເພາະວ່າຄົນມັກນັ່ງທາງໜ້ານີ້ ສ່ວນຫຼາຍຈະເປັນນາຍເນາະ. ແລ້ວລາວກໍປະຕິບັດຕາມມາກາເຣັດ ແທັດເຊີ. ສຸດທ້າຍມາລາວກາຍເປັນນາຍົກລັດຖະມົນຕີຜູ້ຍິງຄົນທຳອິດຂອງປະເທດອັງກິດ ຍ້ອນວ່ານັ່ງຢູ່ທາງໜ້າ. ແລະ ຄົນບ້ານເຮົານີ້ບໍ່ກ້ານັ່ງທາງໜ້າ ເພາະວ່າຈັກຢ້ານຫຍັງ ມັກນັ່ງທາງຫຼັງ ຍົກເວັ້ນແຕ່ໄປເອົາເງິນເດືອນນັ່ງທາງໜ້າ. ຂ້ານ້ອຍຂໍແນະນຳວ່າ ເຮັດຫຍັງກໍຢ່າໃຫ້ຢູ່ທາງໜ້າ, ຮຽນໜັງສືແລ້ວແມ່ນໃຫ້ຢູ່ທາງໜ້າ ເພາະວ່າຈະໄດ້ຖືກອາຈານຖາມຫຼາຍ. ອາຈານຖາມຫຼາຍ ຫຼື ຖາມອາຈານຫຼາຍ ເຮົາຈະກ້າ. ນັ້ນ ຄົນທີ່ມີຄວາມກ້າ ຄວາມໝັ້ນໃຈ ຕ້ອງແມ່ນລົງມືເຮັດ, ຖືກຖາມ ຖືກເວົ້າ ຫຼືວ່າໄດ້ເວົ້າຫຼາຍໆ ມີໂອກາດໄດ້ເວົ້າຫຼາຍໆ ພະຍາຍາມໃຫ້ຕົວເອງຢູ່ທາງໜ້າໂລດ ໃຫ້ຄືວ່າ ໂອ້ຍ ຕ້ອງຖືກຖາມ ໃຫ້ມັນສັ່ນແບບນີ້. ສຸດທ້າຍແລ້ວຖືກຖາມຫຼາຍ ຫຼັງຈາກທີ່ຂາສັ່ນ ສຸດທ້າຍມັນກໍສັ່ນຂາ ເພາະວ່ານັ່ງທາງໜ້າຕະຫຼອດ. ໃຫ້ໄດ້ລອງເຮັດ ລອງຢູ່ທາງໜ້າ ລອງ ເວລາປະຊຸມນີ້ກໍຢາກໃຫ້ອອກຄຳເຫັນ. ຫຼັງຈາກຜ່ານໄປໄລຍະໜຶ່ງແລ້ວ ຈະກາຍເປັນນິໄສເລີຍ, ສຸດທ້າຍກໍຈະກາຍເປັນຄວາມໝັ້ນໃຈ. ຕອນແລກຂ້ານ້ອຍກໍບໍ່ໄດ້ໝັ້ນໃຈແບບນີ້, ແຕ່ວ່າຫຼັງຈາກທີ່ຫົວແຂງນິດໜຶ່ງ ນັ່ງທາງໜ້າຕະຫຼອດເນາະ. ຢ່າລືມເດີ ຄົນທີ່ນັ່ງແຖວໜ້າສ່ວນຫຼາຍມັກໄດ້ເປັນນາຍ. ຄຳຖາມສຸດທ້າຍ ເຊີນເລີຍ ໄມນຳໃຜ? ເອົາໄມໂລດ ເຊີນເລີຍ. ນ້ອງຈະຂໍຖາມວ່າ ໂຕ ຄືພອນສະຫວັນ ຫຼືວ່າຈຸດແຂງຈຸດອ່ອນຕ່າງໆຫັ້ນນະ ຫຼາຍຄົນເນາະ ກໍຈະບໍ່ສຳເລັດທຸກຄົນນະ ແຕ່ວ່າສິ່ງທີ່ເຮົາເຮັດບໍ່ໄດ້ກໍຄືວ່າ ເຮົາຊອກຫາທີ່ຕົວເອງບໍ່ເຫັນ ບໍ່ຮູ້ວ່າເຮົາມັກດ້ານໃດແທ້ໆນະ ຫຼືວ່າເຮົາສົນໃຈດ້ານໃດ. ບັງເອີນວ່າເຮົາມັກຢູ່ດ້ານນີ້ ສົມມຸດວ່າເຮົາໄປເຮັດລົງມືແທ້ໆວ່າ ບັງເອີນວ່າບໍ່ຄ່ອຍຊິວ່າສົນໃຈ ວ່າຄ່ອຍຊິເຈີດຈ້າງໄປ ບໍ່ ສະແດງວ່າເຮົາຍັງບໍ່ທັນໄດ້ຄົ້ນພົບວ່າຕົວເອງມັກດ້ານໃດແທ້ໆ. ແລະ ນ້ອງຢາກຖາມວ່າ ຄືອາຈານເຮັດວຽກຫຼາຍໝ່ອງຫຼາຍບ່ອນເນາະ ຢາກຮູ້ວ່າອາຈານ ຫຼັງຈາກທີ່ອາຈານເຮັດຈາກວຽກຫຼາຍໆຢ່າງທີ່ວ່າ ຈຸດທີ່ອາຈານຢາກມາເປັນນັກຂຽນນັກເວົ້ານີ້ ຍ້ອນຫຍັງ? ຍ້ອນ ຫຼືວ່າມີແຮງບັນດານໃຈຕົວໃດນະ ທີ່ວ່າອາຈານ ຈຶ່ງໄດ້ມາເຮັດດ້ານນີ້. ຂໍຂອບໃຈ. ເປັນຄຳຖາມທີ່ດີຫຼາຍ ແລ້ວກໍຄືວ່າປິດໃຫ້ຕົວນີ້ນີ້ເໝາະເລີຍນະ. ອະທິບາຍໜຶ່ງ ສອງເຫຼັ້ມເລີຍ ສອງເຫຼັ້ມເລີຍ ປຶ້ມສອງເຫຼັ້ມເລີຍ. ບາງຄັ້ງເຮົາບໍ່ຮູ້ດອກວ່າສິ່ງທີ່ເຮົາເຮັດນັ້ນແມ່ນສິ່ງທີ່ສຸດຍອດ ຫຼືເຮົາມັກ ຫຼືວ່າເຮົາເກັ່ງຫຍັງ. ຫຼາຍຄົນກໍບໍ່ຮູ້ ອາຈານເອງກໍບໍ່ຮູ້. ແຕ່ອາຈານຂໍບອກວ່າ ກ່ອນທີ່ອາຈານຈະກາຍເປັນນັກຂຽນນະ ຍ້ອນຫຍັງ? ຍ້ອນຊີວິດມັນຕົກຕ່ຳທີ່ສຸດ. ຫຼັງຈາກຄັ້ງທຳອິດມາຢູ່ວຽງຈັນແລ້ວມັນທຸກແລ້ວນະ. 6 ປີກ່ອນ ອາຈານເອງເຮັດທຸລະກິດກັບໝູ່ກໍລົ້ມເຫຼວ, ສຸຂະພາບກໍບໍ່ແຂງແຮງ, ວາງແຜນແຕ່ງງານກໍບໍ່ໄດ້ແຕ່ງງານ, ເຂົາກໍໄປແຕ່ງງານໃໝ່, ອົກຫັກ. ເຮັດວຽກກໍບໍລິຫານໂຄງການຜິດພາດ, ຕ້ອງຈົກເງິນຕົວເອງມາໃຊ້ຄ່າບໍລິຫານໂຄງການ. ຕອນນັ້ນອາຈານແມ່ນເຂົ້າໄປສົມໂພດພະຕະຫຼອດ, ຂອບໃຈພະພຸດທະເຈົ້າ, ຂອບໃຈວັດ, ເຮັດໃຫ້ຈິດໃຈສະຫງົບ. ຕອນນັ້ນແມ່ນຕົກຕ່ຳທີ່ສຸດໃນຊີວິດ, ບໍ່ຮູ້ວ່າເກີດມາເຮັດຫຍັງ, ຕ້ອງການຫຍັງ, ຄືມັນບໍ່ມີຫຍັງຈັກຢ່າງ, ຄືມັນເບິດ ເບິດລົງຕ່ຳສຸດ. ບັງເອີນອາຈານເອງໄດ້ອ່ານຄຳເວົ້າທີ່ມັນເກີດສະກິດໃຈ ແລະ ຮູ້ສຶກວ່າ ມັກຄຳຄົມນະຄັບ. ອາຈານເອງກໍລຽບລຽງມາ ລອງສອນຮຽນເບິ່ງ ໄປສອນລັດຕະນະມາ ຄົນກໍສົນໃຈ, ຫຼາຍຄົນກໍບອກວ່າ ຄືບໍ່ຂຽນປຶ້ມ? ອັນນັ້ນຄືຈຸດເລີ່ມຕົ້ນໃຫ້ອາຈານຂຽນປຶ້ມ. ຂຽນປຶ້ມເພື່ອຫຍັງ? ທີ່ຈິງຈຸດເປົ້າໝາຍຂຽນປຶ້ມແມ່ນອາຈານຂຽນເພື່ອລະບາຍໃຫ້ຕົນເອງ, ເພື່ອໃຫ້ກຳລັງໃຈຕົນເອງ, ຍ້ອນຊີວິດອາຈານມັນຕົກຕ່ຳທີ່ສຸດ, ເປັນຄົນທີ່ແບບວ່າບໍ່ມີຫຍັງເລີຍນະ. ເວລາຄົນເຮົາຫາກຕົກຕ່ຳທີ່ສຸດ, ລົ້ມເຫຼວທີ່ສຸດ, ບໍ່ຢາກຈະຢູ່ຊີວິດຢູ່ໃນໂລກນີ້ນະ, ຕອນນັ້ນເຮົາຈຶ່ງຮູ້ວ່າເຮົາຕ້ອງການຫຍັງແທ້. ແລະ ຖ້າຫົວໃຈບອກວ່າເຈົ້າຕ້ອງເຮັດອັນນີ້, ອາຈານກໍເລີຍບອກວ່ານະ, ຫົວໃຈບອກວ່າເຈົ້າຕ້ອງເປັນນັກຂຽນ. ມື້ນັ້ນນະ ມັນສະກິດເລີຍວ່າເຈົ້າຕ້ອງມີຊີວິດຂອງມັນ. ອາຈານກໍເລີຍຕັດສິນໃຈກາຍເປັນນັກຂຽນ ນັບແຕ່ມື້ນັ້ນເປັນຕົ້ນມາ. ຂໍຂອບໃຈຫຼາຍໆ, ຂໍຂອບໃຈຫຼາຍໆ.